ເຈົ້າຂໍອະນຸຍາດແນະນຳຊື່ ຊື່ ສັນຕິສຸກ ພິມມະສອນ ເປັນຜູ້ອຳນວຍການຝ່າຍການຕະຫຼາດຂອງບໍລິສັດພາສໂກລາວ. ບໍລິສັດພາສໂກລາວຂອງເຮົາຕັ້ງຢູ່ນະຄອນປາກເຊ. ຮູ້ຈັກນະຄອນປາກເຊບໍ່? ຈັກຢູ່ເນາະ ໜ້າຈະຈັກເນາະ ຕ້ອງໄດ້ໄປຕ້ອງໄດ້ມາເນາະ. ດີແຕ່ບໍ່ຖາມວ່າຮູ້ຈັກສາລະວັນບໍ່? ດີເດີ ເນາະ ໂອເຄ ທັກທາຍສະບາຍດີເດີ. ກິນເຂົ້າກິນນ້ຳກັນແລ້ວບໍ່ ຫຼືຍັງ? ເຮັດເປັນກັນເອງໂລດເດີ ເຮັດຄືບ້ານເຮືອນຊານເຈົ້າຂອງເອງໂລດເດີເນາະ. ມື້ນີ້ກໍຄືໃນນາມຂອງບໍລິສັດພາສໂກເຮົາ ມື້ນີ້ເປົ້າໝາຍກໍຄືຢາກມາເຜີຍແຜ່ໃຫ້ພໍ່ແມ່ໄດ້ຮັບຮູ້ເລື່ອງກ່ຽວກັບປຸ໋ຍເນາະ ປຸ໋ຍ ຈະມີປຸ໋ຍນ້ຳ ແລ້ວກໍປຸ໋ຍເມັດເນາະ. ປຸ໋ຍນ້ຳ ປຸ໋ຍເມັດ ກ່ຽວກັບການນຳໃຊ້ເນາະ ປູກມັນ ປູກເຂົ້າ ປູກພືດຕ່າງໆ. ເຊີນເລີຍເດີ ເຊີນເລີຍເດີ. ກຳລັງເລີ່ມ ກຳລັງເລີ່ມມື້ນີ້ເນາະ. ມາໄວນັ່ງໜ້າ ມາຊ້ານັ່ງຫຼັງ ບໍ່ເປັນຫຍັງເດີ ມື້ນີ້ເປັນງານຂອງເຮົາເອງມື້ນີ້. ເຊີນ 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 ເຊີນເຂົ້າໄປທາງໃນພຸ້ນໄດ້. ເຊີນເລີຍ ເຊີນເລີຍ. ເຊີນ ມື້ນີ້ມີແນວດີໆມາໃຫ້ ມາຝາກມາຕ້ອນເດີ. ໃນນາມຂອງບໍລິສັດເຮົາເນາະ ໄດ້ມີໂອກາດໄດ້ມາຢ້ຽມຢາມຖາມຂ່າວເນາະ. ໂອເຄ ໂອເຄ ບາດນີ້ເນາະ. ຫຍັບເຂົ້າມາ ຫຍັບເຂົ້າມາ ກິນກາເຟກັນກ່ອນບາດນີ້. ເຊີນ ເຊີນ ເຊີນ. ໂອເຄ ບາດນີ້ ອ້າວ ຮຽບຮ້ອຍ ບາດນີ້ເນາະ. ໜ້າຈະມາປະມານນີ້ແຫຼະເນາະ. ໂອເຄ ໄດ້ເນາະ. ກໍຄືທີ່ເຮົາມາມື້ນີ້ເນາະ ຄັນວ່າຕາມແລ້ວກໍຄືເອີ້ນວ່າປະຊຸມຍ່ອຍ ຫຼືວ່າມາຮັບຮູ້ເລື່ອງກ່ຽວກັບປຸ໋ຍເນາະ. ມື້ນີ້ກໍຄືຢາກໃຫ້ທຸກທ່ານ ກໍຄືຄວາມໝາຍກໍຄືໃຫ້ມາຟັງ ໃຫ້ມາຮຽນຮູ້ເອົາເນາະ. ຜູ້ໃດພ້ອມທີ່ຈະຊື້ກໍຊື້ໄດ້ ຫຼືວ່າຜູ້ໃດບໍ່ທັນພ້ອມຊື້ກໍຈະມີຕົວແທນລົງມາອີກເທື່ອໜຶ່ງເນາະ ຫຼືວ່າຕິດຕໍ່ທາງນາຍບ້ານຢູ່ທາງນີ້ນີ້ເນາະ. ກໍຄືເຮົາຢາກໃຫ້ທຸກທ່ານໄດ້ຄວາມຮູ້ກ່ຽວກັບປຸ໋ຍເນາະ ບໍ່ວ່າຈະເປັນແຕ່ປຸ໋ຍທົ່ວໄປ ແລ້ວກໍເປັນປຸ໋ຍທີ່ທາງບໍລິສັດເຮົາມື້ນີ້ ແລ້ວກໍຈະມີແນວດີໆມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງໄດ້ເອົາໃນມື້ນີ້ເນາະ. ໂດຍສະເພາະມີແນວດີໆ ກໍຄືທາງບໍລິສັດຢາກເອົາກາເຟນີ້ເນາະ ມາຝາກມາຕ້ອນໃຫ້ພໍ່ແມ່ໄດ້ກິນ. ໄດ້ກິນກັນແລ້ວບໍ່ກາເຟ? ແຊບບໍ່? ແຊບບໍ່? ສາມຈອກ. ລົດຊາດແຕກຕ່າງຈາກທົ່ວໄປເດ້ເນາະ ແຕກຕ່າງຈາກຄົນອື່ນເລີຍ ເພາະວ່າກາເຟຂອງເຮົານີ້ ມີກາເຟນ້ອຍໆເທົ່ານັ້ນ ເປັນພຽງແຕ່ກິ່ນ ແຕ່ວ່າພໍ່ແມ່ໄດ້ກິນກໍຄືເປັນສະໝຸນໄພ. ຮູ້ຈັກສະໝຸນໄພກັນຢູ່ບໍ່? ຮູ້ຈັກຢູ່ເນາະ. ຄັນເວົ້າແລ້ວວ່າເປັນຢາພື້ນເມືອງ ພາສາບ້ານເຮົາເອີ້ນວ່າຢາພື້ນເມືອງ. ຄັນພາສາໄທ ເຂົາຈະໃຊ້ກັນວ່າເປັນຢາສະໝຸນໄພ. ຄັນເປັນບ້ານເຮົາກໍຢາພື້ນເມືອງ. ຢາພື້ນເມືອງເຮົາມີຫຍັງແດ່ບ້ານເຮົາ? ນັບແຕ່ຫົວກະປຸກ ນັບຕັ້ງແຕ່ຫວ່ານ ນັບຕັ້ງແຕ່ຕ່າງໆ ຂ່າ ຂີງ ນີ້ເປັນສະໝຸນໄພ ເປັນຢາໄດ້ເບິດເດ້. ແບບຕາພໍ່ຕາແມ່ ຕາປູ່ຕາຍ່າຕາຍາຍເຮົາພຸ້ນແຫຼະ. ຖືວ່າມື້ນີ້ໄດ້ກິນໂຊກດີເນາະ. ແຕ່ວ່າລາຍລະອຽດເລື່ອງກາເຟເຮົານີ້ເນາະ ຈະມີອີກ ເຮົາຈະເນື້ອໃນໃນຫົວຂໍ້ຕໍ່ໄປເນາະ. ແຕ່ກໍຄືຈະມີຫຼັກໆ ກໍຄືຈະມີເລື່ອງສະໝຸນໄພ ແລ້ວກໍເລື່ອງປຸ໋ຍ ແລ້ວກໍຈະມີເລື່ອງຄວາມສວຍຄວາມງາມເນາະ. ເຮົາມີມາຝາກມາຕ້ອນໃຫ້ ຜູ້ໃດມັກສວຍມັກງາມຖືກຕ້ອງມື້ນີ້ເນາະ. ເຮົາຈະມີສອງແບບ ເຮົາຈະມີຄວາມສວຍຄວາມງາມໃຫ້ກ່ຽວກັບມັນ ກ່ຽວກັບເຂົ້າ ກ່ຽວກັບດິນ ແລ້ວກະຄວາມສວຍຄວາມງາມໃຫ້ກ່ຽວກັບເຈົ້າຂອງເອງ. ຢາກໄດ້ແບບໃດ ຢາກໄດ້ແບບໃດເນາະ. ສະນັ້ນກໍຄືບໍ່ຢາກໃຫ້ພາດໂອກາດແບບນີ້ເນາະ ເພາະວ່າເຮົາໄດ້ຍົກທັງບໍລິສັດລົງມາເອງເລີຍ ໃຫ້ຄວາມຮູ້ ໃຫ້ຄວາມເຂົ້າໃຈຢ່າງຖືກຕ້ອງເນາະ. ແຕ່ວ່າກໍຄືກ່ອນທີ່ເຮົາຈະໄປຟັງນີ້ເນາະ ສະນັ້ນຢາກຂໍຄວາມຮ່ວມມືໜ້ອຍໜຶ່ງເນາະ ເວລາທີ່ເຮົາເລີ່ມການປະຊຸມໄປແລ້ວເນາະ ຢາກຂໍຄວາມສະຫງົບ ໄດ້ບໍ່? ໄດ້ເນາະ ຂໍຄວາມສະຫງົບ ບໍ່ຢາກໃຫ້ໂສກັນ ບໍ່ຢາກໃຫ້ໃຊ້ໂທລະສັບມືຖື ຜູ້ໃດຊິແຊັດ ເມຍໂທນຳ ຜົວໂທນຳ ຫຍັງກະຢ່າ ເອົາໄວ້ກ່ອນ ກິກໂທນຳກະຢ່າ ບໍ່ເປັນຫຍັງ ເອົາໄວ້ກ່ອນ. ດີບໍ່? ແບບນີ້ດີບໍ່? ດີ. ຄັນວ່າເຮັດຕາມແນວນີ້ໄດ້ນີ້ ກໍຄືທາງບໍລິສັດເຮົາຈະມີປຸ໋ຍເອົາມາໃຫ້ທົດລອງໃຊ້ຟຣີ ເອົາບໍ່? ເອົາ ເອົາ ຕົບມືໃຫ້ຜູ້ເອົາແດ່ ເອົາ ຕົບມືໃຫ້ຜູ້ເອົາເນາະ. ກະຊັ້ນກະຄືຢາກແບບນີ້ໄປກ່ອນ ເພາະວ່າ ແຕ່ວ່າມີເງື່ອນໄຂ ຢາກໃຫ້ທຸກທ່ານໄດ້ຮັບຟັງແຕ່ຕົ້ນຈົນຈົບ ເນາະ ເຮົາຈະໃຊ້ເວລາໃນການຟັງນີ້ບໍ່ດົນເນາະ ປະມານ 10 ໂມງກາງຄືນເຮົາກໍເລີກ. ຫຍອກໆເນາະ ຕອນນີ້ກໍປະມານໝ່ອງ ໜ້າວ່າ 10 ໂມງ ປະມານໝ່ອງ 11 ໂມງເຮົາກໍແລ້ວລະເນາະ. ຫຼັງຈາກນັ້ນກໍຈຶ່ງຄ່ອຍແຍກຍ້າຍໄປ ໄປເຮັດວຽກເຮັດງານກັນໄດ້ຕາມສະບາຍເລີຍ ຫຼືວ່າຜູ້ໃດຊິຂ້າງົວຂ້າຄວາຍສູ່ກິນກໍຊິຢູ່ຕໍ່. ອັນນີ້ຫຍອກເດີ ຫຍອກເດີ. ມີແຕ່ວ່າ ແລ້ວກໍຂໍຄວາມຮ່ວມມືຢ່າງໜຶ່ງ ກໍຄື ເມື່ອຟັງໄປແລ້ວອາດຈະມີຂໍ້ສົງໄສແມ່ນບໍ່? ລາຄານັ້ນລາຄານີ້ມັນດີຈັ່ງໃດ ສັບພະຄຸນ ອາດຈະມີຄຳຖາມວ່າຊັ້ນຊະເນາະ. ກໍຄືເຮົາຈະເປີດໂອກາດໃຫ້ຖາມຕອນຊ່ວງເຮົາປະຊຸມແລ້ວ ດີບໍ່? ເພື່ອວ່າຄວາມເຂົ້າໃຈ ຜູ້ໃດສົນໃຈແບບໃດ ຢາກຮູ້ແບບໃດ ໃຫ້ຖາມລະອຽດໄດ້ເລີຍ. ມື້ນີ້ເຮົາມາພິເສດເນາະ ໃຫ້ໄຂຂໍ້ຂ້ອງໃຈໃຫ້ພໍ່ແມ່ໄດ້ຮັບຮູ້ເບິດເລີຍເນາະ. ຄັນວ່າໄປປະຊຸມຢູ່ບ້ານກ່ອນ ຕ່າງຄົນຕ່າງຖາມ ຕ່າງຄົນຕ່າງຖາມ ແທນທີ່ວ່າຈະປະຊຸມໄວແມ່ນບໍ່? ປານ 12 ໂມງກາງຄືນກໍຍັງບໍ່ທັນແລ້ວ. ສະນັ້ນເຮົາຈັ່ງຂໍຄວາມຮ່ວມມືແບບນີ້ໄດ້ເນາະ. ໂດຍ ກໍຄືເພື່ອບໍ່ເປັນການເສຍເວລາ ເຮົາຈະມາເຂົ້າກ່ຽວກັບຫົວຂໍ້ທີ່ເຮົາຈະມາປະຊຸມກັນມື້ນີ້ ໂດຍທີ່ວ່າການປະຊຸມເຮົາມື້ນີ້ເນາະ ຖືວ່າເຮົາໂຊກດີ ໄດ້ຮັບກຽດຈາກເຈົ້າຂອງບໍລິສັດ ເຈົ້າຂອງບໍລິສັດ ປະທານບໍລິສັດເອງ ເພາະວ່າບໍລິສັດເຮົານີ້ຕັ້ງຢູ່ນະຄອນປາກເຊ ແຂວງຈຳປາສັກ ເປີດມາແລ້ວນີ້ເກືອບ 4 ປີແລ້ວ ໄດ້ເຮັດການຕະຫຼາດນີ້ທົ່ວປະເທດແລ້ວ ແຕ່ເລີ່ມຕົ້ນຈາກແຂວງຈຳປາສັກ ສາລະວັນ ອັດຕະປື ເຊກອງ ສະຫວັນ ເຮົາຈະມີຕົວແທນ. ແຕ່ວ່າເຮົາມາໃນມື້ນີ້ກໍຄື ມາໃນນາມບໍລິສັດ ມາໃຫ້ຄວາມຮູ້ຄວາມເຂົ້າໃຈກ່ຽວກັບການນຳໃຊ້ປຸ໋ຍ ບໍ່ວ່າຈະເປັນແຕ່ປຸ໋ຍບໍລິສັດເຮົາ ແລ້ວກໍປຸ໋ຍຍີ່ຫໍ້ອື່ນ ວ່າບາງຄົນວ່າໃຊ້ປຸ໋ຍໄປແລ້ວ ຜ່ານມາທຳອິດໃຫ້ໃຊ້ສອບໜຶ່ງສອງສອບກໍງາມແມ່ນບໍ່? ໄດ້ຜົນແມ່ນບໍ່? ໃຊ້ມາປີທີສອງທີສາມແລ້ວ ເປັນຫຍັງມັນຄືບໍ່ງາມຄືເກົ່າ? ຫຼາຍຄົນກໍວ່າຖືກປຸ໋ຍປອມ ຖືກຂອງບໍ່ດີ. ມື້ນີ້ເຮົາຈະມາໄຂຂໍ້ຂ້ອງໃຈກັນເລີຍແບບນີ້ ດີບໍ່? ດີເນາະ. ກໍຄືທີ່ມື້ນີ້ເຮົາໂຊກດີວ່າມີປະທານເຈົ້າຂອງບໍລິສັດມາເລີຍ. ມື້ນີ້ເວົ້າລະອຽດໃຫ້ທຸກທ່ານໄດ້ຟັງ. ທຸກທ່ານທີ່ເຄີຍໄດ້ຟັງ ຈະບໍ່ເທົ່າກັບໄດ້ຟັງມື້ນີ້ ແລະກະເລື່ອງລາຄົງລາຄາ ມື້ນີ້ຄັນເຈົ້າຂອງບໍລິສັດມາ ແນ່ນອນຈະບໍ່ໄດ້ມາເອົາລາຄາຕາມປົກກະຕິໃຫ້ເນາະ ອາດຈະມີລາຄາພິເສດໃຫ້ອີກ ທ່ານຈະບໍ່ໄດ້ແບບນີ້ຢູ່ບ່ອນອື່ນ ແລະກະມີຊື້ມີແຖມຫຍັງຕ່າງໆນານາ. ຢາກມັກຂອງແຖມຢູ່ບໍ່? ມັກເນາະ. ໂອເຄ ຄັນມັກກະກຽມໂຕເດີ ສົ່ງທ້າຍເດີ ເພາະວ່າກຽມໂຕໂລດສົ່ງທ້າຍເນາະ. ກະຄືເພື່ອບໍ່ເປັນການເສຍເວລາເນາະ ຂ້າພະເຈົ້າຂໍຮຽນເຊີນທັງຜູ້ອຳນວຍການບໍລິສັດພາສໂກ ປະທານບໍລິສັດພາສໂກລາວເນາະ ເປັນອາຈານສອນ ເປັນຜູ້ຊ່ຽວຊານທີ່ໄປສຶກສາກ່ຽວກັບເລື່ອງປຸ໋ຍມາໂດຍລະອຽດເລີຍ ມາໃຫ້ທຸກທ່ານໃຫ້ເຂົ້າໃຈມື້ນີ້ເນາະ. ເພາະສະນັ້ນຂໍສຽງຕົບມືຕ້ອນຮັບທັງອາຈານ ພົນໄຊ ປີຊາ ເພັດເມືອງລາວ. ສ່ຳວ່າລຳເລື່ອງເນາະ ເລີ່ມຄືເດ້ເນາະ. ກ່ອນອື່ນກໍຂໍກ່າວສະບາຍດີທຸກທ່ານເນາະ. ຂ້າພະເຈົ້າຊື່ ທົງໄຊ ປີຊາ ເພັດເມືອງລາວ ເປັນເຈົ້າຂອງບໍລິສັດພາສໂກລາວເນາະ ເຂົ້າອອກເຂົ້າຈຳກັດພຽງຜູ້ດຽວ ແລະເປັນເຈົ້າຂອງໂຄງການ. ປີນີ້ອາຍຸ 40 ປີທ່ານ 40 ປີ ເປັນຄົນເມືອງໂພນທອງ ແຂວງຈຳປາສັກ ລູກຫຼານໝໍລຳເລື່ອງ ລູກຫຼານໝໍລຳເລື່ອງ ແຕ່ວ່າເຮັດຄືໝໍລຳເລື່ອງຢູ່ເນາະ. ໂອເຄທ່ານ ສຳນັກງານຢູ່ທີ່ບ້ານແກ້ວສຳພັນ ນະຄອນປາກເຊເນາະ. ກໍຄືມື້ນີ້ຫັ້ນ ວັດຖຸປະສົງ ເຊີນ ເຊີນ ເຂົ້າມາເລີຍ ເຂົ້າມາເລີຍ ເຂົ້າມາເລີຍເດີ. ວັດຖຸປະສົງມື້ນີ້ເນາະ ເຮົາມານຳສະເໜີເລື່ອງຂອງປຸ໋ຍທ່ານເນາະ ເລື່ອງຂອງປຸ໋ຍເກົ້າກະເສດນາໂນເດີ. ປຸ໋ຍເກົ້າກະເສດນາໂນ ມື້ນີ້ກໍຊິມີປຸ໋ຍເມັດ ແລ້ວກໍມີປຸ໋ຍນ້ຳເນາະ ຊິໃຫ້ທຸກທ່ານໄດ້ເບິ່ງກັນ. ແຕ່ວ່າກ່ອນຊິເວົ້າເຖິງໂຕນີ້ ເຮົາກໍຊິບໍ່ໄດ້ໂຄສະນາຂອງເຮົາຢ່າງດຽວວ່າມັນດີກວ່າໝູ່ ເຮົາກໍບໍ່ໄດ້ວ່າເດີ ເພາະວ່າຂອງເຂົາກໍດີຄືກັນ ຂອງໃຜກໍດີນັ້ນແຫຼະ ຕ່າງແຕ່ວ່າມາກ່ອນມາຫຼັງແຕກຕ່າງກັນຫັ້ນນະ. ສະນັ້ນ ມື້ນີ້ຊິໃຫ້ຄວາມຮູ້ການນຳໃຊ້ປຸ໋ຍກ່ອນກໍແລ້ວເນາະ ເພາະວ່າເຮົາມາ ເຮົາກໍຢາກໃຫ້ຄວາມຮູ້ເຕັມທີ່ ຢາກໃຫ້ທຸກທ່ານໄດ້ເຂົ້າໃຈວ່າ ເວລາເຮົາໄປຊື້ປຸ໋ຍອື່ນໃຊ້ ເປັນຫຍັງຜ່ານມາໃຊ້ໄປແລ້ວມັນຄືເພີ່ມປຸ໋ຍຢູ່ບໍ່ເຊົາຈັກເທື່ອຫັ້ນນະ. ສະນັ້ນ ມື້ນີ້ຊິໃຫ້ຄວາມຮູ້ວິທີການນຳໃຊ້ຝຸ່ນປຸ໋ຍທີ່ຖືກຕ້ອງ ວ່າເຄມີໃຊ້ຈັ່ງໃດ ອິນຊີໃຊ້ຈັ່ງໃດ ມັນຈັ່ງຊິດີ ດີບໍ່ທ່ານວ່າ? ຂ້າພະເຈົ້າບອກຈຸດພິເສດ ຂ້າພະເຈົ້າ ເຂົາເປັນຄົນບອກໄວ້ເດີ ເປັນຄົນບອກໄວ້ ແຕ່ກະຟັງທັນຢູ່ເນາະ. ເພາະວ່າຫຍັງ ຢ້ານມັນຊ້າໄປ ບອກໄວ້ກໍແລ້ວກັນ ໄວຈົນຫາຍໃຈບໍ່ທັນພຸ້ນແຫຼະລາງເທື່ອເນາະ. ໂອເຄ ທ່ານ ມື້ນີ້ຊິໃຫ້ຄວາມຮູ້ເລື່ອງຂອງການນຳໃຊ້ຝຸ່ນປຸ໋ຍ ໂດຍສະເພາະແມ່ນປຸ໋ຍເກົ້າກະເສດນາໂນ ຂອງເຮົາເປັນຊື່ວ່າປຸ໋ຍເກົ້າກະເສດນາໂນເດີ ເກົ້າກະເສດນາໂນ ມີເຟສບຸກ ເຂົ້າໄປເບິ່ງໄດ້ ພິມວ່າເກົ້າກະເສດນາໂນ ຢູທູບ ອີ່ຫຍັງກໍແລ້ວ ພິມໂລດທາງອອນລາຍ ໂທລະສັບມືຖື ພິມຕົວນີ້ເລີຍກໍໄດ້ ມັນຊິຂຶ້ນມານັ້ນເນາະ. ເຫັນທຸກຊ່ອງທາງເປີດເຜີຍແລ້ວເນາະ ບໍ່ໄດ້ເປັນຄວາມລັບວ່າຊັ້ນຊະ. ສະນັ້ນ ມື້ນີ້ເຮົາມາເຂົ້າໃຈເລື່ອງຂອງບໍລິສັດກ່ອນເນາະ. ບໍລິສັດເຮົາຊື່ພາສໂກລາວ ຂ້າພະເຈົ້າເປັນເຈົ້າຂອງ. ແຕ່ກ່ອນໃສ່ແວ່ນຕາເດ້ພໍ່ໃຫຍ່ ກຳລັງປົດແວ່ນຕາຢູ່ 3 ປີ ໄດ້ໃສ່ເບິ່ງວ່າເປັນແນວໃດເນາະ. ກາເຟນີ້ມັນແກ້ ກາເຟທີ່ເຮັດມາທຳອິດນີ້ແມ່ນເຮົາໄປຂາຍຢູ່ທີ່ ເຮົາໄປຂາຍປຸ໋ຍນ້ຳຢູ່ປາກຊ່ອງ. ສ່ວນຫຼາຍເຂົາໃສ່ປຸ໋ຍອື່ນນັ້ນແມ່ນ ເວລາເຂົາພົ່ນນັ້ນນະ ຕາເຂົາມົວເດ້. ເຂົາຢາກໃຫ້ເຮົາຫາສິນຄ້າໃດທີ່ວ່າປົວຕາເຂົາແດ່ ກໍເລີຍວ່າເຂົາຈະໄປຂາຍປຸ໋ຍນ້ຳດີຂອງເຂົາແລ້ວ ເຂົາຢາກຫາສິນຄ້າມາ. ບັດສິນຄ້າ ຄັນໃສ່ຄົນທຳມະດາໄປຂາຍໂດຍທີ່ບໍ່ຈົບໃສເລີຍ ຕ້ອງເປັນກາເຟ. ຄັນເປັນຢາຕ້ອງຈົບແພດມາ ຈັ່ງຖືກກົດໝາຍ. ຄັນຊັ້ນກໍບໍ່ຮຽນແພດແລ້ວເນາະ. ກາເຟນີ້ໃຜກໍຂາຍແມ່ນບໍ່? ໃຜກໍຂາຍໄດ້. ກໍເລີຍວ່າ ກໍເລີຍເຮັດເປັນກາເຟມາ. ບາງຄົນວ່າ ບັດນີ້ແລ້ວ ຄັນມັນດີປານນັ້ນ ໂຮງໝໍຊິບໍ່ມີ. ບັດນີ້ບໍ່ແມ່ນເດ້ ຄົນລະຢ່າງກັນເນາະ. ເຂົາໃຫ້ຄົນທຳມະດາກິນດີໃຊ້ໄດ້ ບອກຕໍ່. ມັນດຽວຕອນທ້າຍຊິສະຫຼຸບໃຫ້ຟັງກັນ. ເວົ້າເຖິງບໍລິສັດກ່ອນເດີ. ກໍຄືນີ້ຄືສຳນັກງານ ມັນຢູ່ທີ່ນີ້ແຫຼະ ຢູ່ຕຶກສາມຊັ້ນນີ້ເນາະ. ນີ້ຄືສຳນັກງານ ໄປຢ້ຽມໄປຢາມໄດ້ຢູ່ທີ່ນະຄອນປາກເຊ ຢູ່ຕະຫຼາດແຟຣນຊິບມໍ. ສາງປຸ໋ຍເຮົາຢູ່ທີ່ບ້ານໂຊກອຳນວຍ ນະຄອນປາກເຊ. ນີ້ຄືທະບຽນບໍລິສັດເນາະ ກໍເປັນຮູບຂ້າພະເຈົ້າເອງເນາະ. ນີ້ຄືຈາກຕຳຫຼວດເນາະ ເອກະສານຈາກຕຳຫຼວດ ເອກະສານຈາກກົມ ຕົວນີ້ແມ່ນຈາກກົມຂອງຂາຍປຸ໋ຍວ່າຊັ້ນຊະ ກໍຄືກະສິກຳ ແລະ ປ່າໄມ້ເນາະ. ຕົວນີ້ ແລະ ຕົວນີ້ຄັບ ຈະເປັນພວກໃບຕິດຕາມອາກອນຕ່າງໆ ພາສີອາກອນນຳເຂົ້າສິນຄ້າທຸກຕົວ ແລ້ວກໍມີໃບທະບຽນຝຸ່ນທຸກທ່ານ ອອກຈາກກົມທັງໝົດໃນການໂຄສະນາເຜີຍແຜ່. ນີ້ຂ້າພະເຈົ້າຮຽນຈົບຕ່າງປະເທດມາ ຈາກປະເທດໄທ ຈົບມາແລ້ວຕ່າງໆ ກໍເລີຍກັບມາ ກໍເລີຍມາເປີດບໍລິສັດເອງເນາະ. ຂ້າພະເຈົ້າເປັນຄົນເວົ້າພາສາອັງກິດໄດ້ ໄດ້ເຮັດວຽກກັບຝຣັ່ງໄດ້ເນາະ. ສະນັ້ນ ຂ້າພະເຈົ້າເປັນຄົນສາກົນເພີ້ນເນາະ ບໍ່ແມ່ນຄົນສະເພາະເລີຍ ສາກົນໄປໝົດເລີຍ ໄປປະເທດທົ່ວໂລກມາແລ້ວ 20 ກວ່າປະເທດ ໃນທົ່ວໂລກໃບນີ້ວ່າຊັ້ນຊະ. ແລ້ວກໍເປັນອາຈານສອນອາຍຸນ້ອຍວ່າຊັ້ນ ຂ້າພະເຈົ້າໄປສອນທຸລະກິດເນຍ ໂດຍປົກກະຕິຂ້າພະເຈົ້າຈະຢູ່ແຕ່ຫ້ອງແອຊີ້ນະ ນີ້ເນາະ ໄປບັນຍາຍແຕ່ລະບ່ອນ ແຕ່ລະບ່ອນຊີ້ເດ້ນີ້ ຢູ່ກັບໂຮງແຮມໃຫຍ່ໆ. ແຕ່ບັດນີ້ມາສາລະວັນ ສະມາບັນລົມແຕ່ລະບ້ານ ແຕ່ລະບ້ານ ເພາະວ່າເຂົາຈະເປີດຕະຫຼາດມາແລ້ວຫຼາຍແຂວງ. ສາລະວັນເຮົານີ້ເປີດແຕ່ກ່ອນແມ່ນເປີດຢູ່ເມືອງວາປີ ແລ້ວບໍ່ແລ້ວ ບັດນີ້ເຮົາຊິລົງສາລະວັນ ບັດນີ້ເປີດທຳອິດນີ້ແມ່ນໃຫ້ປະທານເວົ້າເອງກ່ອນ ເພາະວ່າຕໍ່ໄປກໍແມ່ນໜ່ວຍງານຊິລົງນະ ເຂົາຊິລົງເອງແຕ່ລະບ້ານ ແຕ່ລະບ້ານ ແຕ່ວ່າປະທານລົງເອງກ່ອນ ເພາະວຽກເຂົາເຈົ້າກໍຫຼາຍເດ້ ຫຼາຍ ແຕ່ວ່າຢ້ານຂໍ້ມູນມັນຊິບໍ່ຖືກໃຈປະຊາຊົນນະ ເຂົາເຈົ້າກໍເລີຍວ່າຕ້ອງສື່ສານໄປເນາະ. ນີ້ຄືກັນ ຂ້າພະເຈົ້າເປັນວິທະຍາກອນໃຫ້ກັບທຸລະກິດອາຊຽນຂອງນີ້ 10 ປະເທດເດ້. ສະນັ້ນ ນີ້ ຂ້າພະເຈົ້າຈະຢູ່ແຕ່ຈັ່ງຊີ້ແຫຼະ ນີ້ຂ້າພະເຈົ້ານີ້ 400-500 ຄົນມາຮຽນນຳຈັ່ງຊີ້ນະ ມີລູກສິດລູກຫາປະເທດໄທ 1,000 ກວ່າຄົນ. ສະນັ້ນ ຂ້າພະເຈົ້າຈັດງານແຕ່ລະຄັ້ງຢູ່ປາກເຊເຮົາເທື່ອລະ 500 ຄົນຊີ້ເດ້ ເຕັມຈັ່ງຊີ້ແຫຼະທ່ານ. ນີ້ເນາະ ລ່າສຸດນີ້ເຮົາກໍຈັດຢູ່ທີ່ໂຮງແຮມ ວັນອາທິດທີ່ແລ້ວນີ້ ຈັດຢູ່ທີ່ໂຮງແຮມເອລາວັນວ່າຊັ້ນ ນີ້ໂຮງແຮມໃຫຍ່ໂຕນີ້ ແລ້ວກໍມີພໍ່ໝອນ ແລ້ວກໍໄປຮ່ວມຕ່າງໆ ນີ້ ນີ້ພໍ່ໝອນເດີ ໃຫ້ເບິ່ງ ອັນນີ້ພໍ່ໝອນລາວກໍໄປຮັບຕົວທ່ອງທ່ຽວຕ່າງປະເທດຟຣີ. ນີ້ວັນກາງເດືອນນີ້ກໍແມ່ນເພິ່ນໄປຟຣີເດ້ ມີພໍ່ໝອນກໍໄດ້ໄປ ແມ່ເກດກໍໄດ້ໄປ ເພາະວ່າເຮົາຊິເອົາຕົວແທນບ້ານຕໍ່ໜ້າໄປ ດຽວພໍ່ໝອນກັບແມ່ເກດລາວຊິເອົາເຮົາເປັນຕົວແທນນຳເນາະ ບໍ່ໄດ້ເສຍເງິນເສຍຫຍັງດອກເດີ. ໝາຍວ່າເຮົາມາຮຽນຮູ້ເຂົ້າໃຈ ຊ່ອຍໃນການກະຈາຍປຸ໋ຍນະ ຈັ່ງໃດ ເພາະວ່າປຸ໋ຍ ເຮົາບໍ່ຊື້ປຸ໋ຍນີ້ ກໍເຂົາກໍເອົາປຸ໋ຍມາຂາຍກ່ອນແມ່ນບໍ່? ເຮົາກໍຊື້ໆ ແລ້ວເຮົາກໍໄດ້ແຕ່ປຸ໋ຍຄືເກົ່າ ເຮົາບໍ່ແມ່ນຊິມີຫຍັງ. ອັນນີ້ມັນເປັນທຸລະກິດເພີ່ມເຕີມນະ ເຮົາກໍສ້າງກັນໄປເນາະ. ນີ້ແຫຼະທ່ານ ມັນເປັນແບບນີ້ ຂ້າພະເຈົ້າເປັນເຈົ້າຂອງເອງເນາະ ຮຽນປຸ໋ຍຈາກໂຮງງານມາສາມໂຮງງານເດ້ ໂຮງງານອິນຊີ ໂຮງງານເຄມີ ຊີວະພາບ. ຂ້າພະເຈົ້າເອົາຄົນໄປຮຽນປຸ໋ຍຫຼາຍເລີຍທ່ານ ຈົນມາເຂົ້າໃຈປຸ໋ຍ ເພິ່ນວ່າຫຍັງ ປຸ໋ຍນີ້ທ່ານເນາະ ໃຫ້ເຂົ້າໃຈເລື່ອງປຸ໋ຍເນາະ. ກ່ອນຂ້າພະເຈົ້າຊິເຂົ້າໃຈປຸ໋ຍ ຂາຍກໍເລີ່ມແຕ່ກະສອບໜຶ່ງສອງສອບ ເປັນລົດຕູ້ ລົດກະບະຕ່າງໆ ໃນແຕ່ກ່ອນນີ້ນະ ຂ້າພະເຈົ້າສອນ ນີ້ ສອນປຸ໋ຍໃຫ້ກັບຕ່າງປະເທດນີ້ ຄົນມານັ່ງຟັງ 300-400 ຄົນນີ້ນະ. ຂ້າພະເຈົ້າກໍເລີຍເຄີຍຊິນກັບການຈັບໄມຢູ່ຕໍ່ໜ້າຄົນເນາະ. ເລື່ອງຕ້ອງມາລຳມາຕ່າງຫາກ ຄົນລະອັນ. ເອົາຕົວນີ້ກ່ອນ ຂາຍປຸ໋ຍທ່ານ ແບບວ່າເປັນລົດ ເປັນລົດເສຍໄດ້ເດີ ຫຼາຍຄັກເນາະ ລົງຕ່າງໆ ວ່າຊັ້ນ ລົງນີ້ ແຕ່ລະບ່ອນ ແຕ່ລະບ່ອນ ນຳເຂົ້າປຸ໋ຍເຮົານີ້ຖືກຕ້ອງຕາມກົດໝາຍທຸກຢ່າງນີ້ ຂ້າພະເຈົ້າຈ່າຍຄ່າປຸ໋ຍເຂົ້າເນາະ ເຈົ້າໜ້າທີ່ກວດສອບທຸກກະສອບເດ້ ປຸ໋ຍເຮົານີ້ ເອົາເຂົ້າມາຈາກປະຕູດຽວທັງໝົດເລີຍ ທຸກທ່ານ ບໍ່ໄດ້ງ່າຍເນາະ ເພິ່ນກວດສອບ ກວດສອບສາງຕ່າງໆ ກໍຫຼາຍອັນຫຼາຍແນວ. ລົງໂຄສະນາເຜີຍແຜ່ນີ້ກໍມີເອກະສານຈາກພະແນກເນາະ ເຂົາຈັ່ງລົງໄດ້ ວ່າຊັ້ນຊະ. ເມືອງສາລະວັນກັບພະແນກມັນຢູ່ນຳກັນເນາະ ພະແນກເຮັດຫຍັງກໍແລ້ວຊີ້ນະ. ຄັນໄປເມືອງອື່ນຕ້ອງເອົາເມືອງລົງນຳ ຕ່າງກັນໃດ ຈະມີຈິດສຳພັນເມືອງ. ຄັນແຂວງນີ້ບໍ່ ເຊກອງກໍຄືກັນ ຈຳປາສັກກໍຄືກັນ ຄັນຢູ່ໃນເມືອງຫັ້ນບໍ່ເປັນຫຍັງ. ຈຳປາສັກນີ້ໃນເມືອງປາກເຊ ບໍ່ຕ້ອງເອົາຫຍັງໄປ ເອົາແຕ່ນີ້ໄປແລ້ວກໍແລ້ວຫັ້ນນະ ກໍແລ້ວໄປ. ສະນັ້ນ ເພາະວ່າແຂວງກັບເມືອງນີ້ມັນຄືສາລະວັນ ແຂວງສາລະວັນກັບເມືອງສາລະວັນຢູ່ນຳກັນ ຄືເອກະສານອັນດຽວຈົບ ຕ່າງກັນ ວ່າຊັ້ນນະ. ໂອເຄນະເນາະ. ສະນັ້ນກໍເລີຍວ່າໃຫ້ເຂົ້າໃຈຈັ່ງຊີ້ເດີທ່ານເດີ ເວລາເຮົາໄປຊື້ປຸ໋ຍຊື້ຫຍັງກໍແລ້ວແຕ່ ເປັນຫຍັງເຮົາຈັ່ງຊື້ປຸ໋ຍ? ບາງຄົນວ່າບໍ່ຊື້ເດີ ເຂົາບໍ່ໃຫ້ເຮົາຟຣີ ເພິ່ນຊິວ່າ ບໍ່ແມ່ນເນາະ. ຄວາມໝາຍ ພືດນີ້ນະທ່ານ ພືດນີ້ມັນບໍ່ໄດ້ກິນປຸ໋ຍ ພືດນີ້ມັນມີອາຫານຂອງມັນຢູ່ແລ້ວ ທ່ານຕ້ອງເຂົ້າໃຈເດີ. ຂ້າພະເຈົ້າຈະເອົາຄວາມຮູ້ 6-7 ປີມາສະຫຼຸບ 1 ຊົ່ວໂມງເດີ ໃຫ້ທ່ານເຂົ້າໃຈເດີ ແລ້ວກໍຈື່ເອົາເວລາໄປຊື້ປຸ໋ຍນະ. ພືດນີ້ທ່ານ ມັນບໍ່ໄດ້ກິນປຸ໋ຍເດີ ພືດມັນຊິກິນອາຫານຂອງມັນ ອາຫານຈາກນ້ຳ ອາຫານຈາກແສງແດດ ອາຫານຈາກດິນນະ. ມັນມີອາຫານເດີທ່ານ ມັນມີອາຫານຈາກດິນ ຈາກນ້ຳ ຈາກແສງແດດຢູ່ແລ້ວເດີ. ສະນັ້ນ ແຕ່ປູ່ ແຕ່ພໍ່ ແຕ່ແມ່ ມັນກໍກິນຈາກນີ້ເນາະ ມັນກໍໃຫຍ່ໄດ້ແມ່ນບໍ່? ປຸ໋ຍນີ້ມັນມາຈາກໃດ? ປຸ໋ຍນີ້ແມ່ນຄົນເຮັດມາ. ປຸ໋ຍບໍ່ແມ່ນພາສາລາວ ພາສາລາວເອີ້ນວ່າຝຸ່ນ. ປຸ໋ຍເຄມີ ພາສາລາວເອີ້ນວ່າຝຸ່ນວິທະຍາສາດ. ພາສາລາວບໍ່ມີຄຳວ່າປຸ໋ຍເຄມີ. ສະນັ້ນ ຝຸ່ນວິທະຍາສາດຄືນັກວິທະຍາສາດເຮັດມາ ໂດຍຈຳລອງຈາກນ້ຳຝົນ ຈຳລອງຈາກດິນ ຈຳລອງຈາກອາກາດ ມາອັດເປັນເມັດ ແລ້ວກໍຫວ່ານລົງໄປ. ສະນັ້ນ ປຸ໋ຍທີ່ເປັນໄນໂຕຣເຈນ ປຸ໋ຍຂຽວ ເວລາມັນຖືກແດດປຶບ ມັນຈະລະເຫີຍໜີ ມັນຈະບໍ່ຢູ່ໃນດິນໃດ ມັນຈະລະເຫີຍໜີຂຶ້ນ ເພາະເຂົາເອົາອາກາດມາເຮັດນະ. ສະນັ້ນ ບັດປຸ໋ຍນີ້ເປັນຢາ ເປັນຢາພືດ ຢາເລັ່ງໄວ. ສະນັ້ນ ປຸ໋ຍເຄມີມັນຈະມີເປັນຊ່ວງ ເປັນຊ່ວງ ເປັນສູດ ສູດ 16-20 46-00 16-88 18-88 15-15 15 ຫຼື 20-8-20 ແລ້ວແຕ່ນະ. ສູດແຕ່ລະສູດພວກນັ້ນຄືເປັນສູດຢາໃຫ້ພືດ ໃຫ້ມັນເລັ່ງຕາມອາຍຸການຂອງມັນ ແລ້ວມັນມີອາຍຸຂອງມັນຢູ່ໃນຫັ້ນ ເກີນນັ້ນກໍຢູ່ບໍ່ໄດ້. ສະນັ້ນ ທ່ານ ພືດມັນ ໃຫ້ເຂົ້າໃຈວ່າ ພືດກັບຄົນກັບສັດນີ້ຄືກັນເດີ. ພືດກັບສັດກັບຄົນຄືກັນໝົດເລີຍ ເປັນສິ່ງທີ່ມີຊີວິດ ເປັນສິ່ງທີ່ມີຊີວິດຄືກັນ. ສິ່ງທີ່ມີຊີວິດຈະຕ້ອງການຢູ່ສີ່ຢ່າງ ຂາດສີ່ຢ່າງນີ້ຕາຍ. ສະນັ້ນ ສິ່ງທີ່ມີຊີວິດຕ້ອງການອາກາດ ຕ້ອງການນ້ຳ ຕ້ອງການອາຫານ ຕ້ອງການຢາ. ຄົນຄືກັນ ບໍ່ມີອາກາດຍ່າງຫາ ຄົນບໍ່ມີນ້ຳຍ່າງຫາ ຄົນບໍ່ມີອາຫານຍ່າງຫາ ຍ່າງຫາບໍ່ໄດ້ ຫາໃຫ້ໝູ່ຍ່າງຫາໃຫ້ກໍໄດ້. ບໍ່ມີຢາ ເວລາບໍ່ສະບາຍກໍຊື້ມາໃສ່. ແຕ່ພືດມັນຈະໄດ້ສີ່ຢ່າງນີ້ ມັນຫາເອງບໍ່ເປັນ. ມັນຢາກໄດ້ອາກາດ ມັນກໍລໍທຳມະຊາດ, ມັນຢາກໄດ້ນ້ຳກໍລໍທຳມະຊາດ ກັບເຈົ້າຂອງໄປຫົດໃສ່ມັນ. ມັນຢາກໄດ້ອາຫານກໍຄົນຕ້ອງຫາໃຫ້, ມັນຢາກໄດ້ຢາຄົນຫາໃຫ້. ແຕ່ເຮົາຊື້ປຸ໋ຍເຄມີໃສ່ ເປັນພຽງແຕ່ຢາເລັ່ງເທົ່ານັ້ນ ບໍ່ແມ່ນອາຫານ. ອາຫານມັນມີໃນທຳມະຊາດ ໃນດິນໃນດອນ. ບັດນີ້ເຮົາໃສ່ປຸ໋ຍເຄມີມາຫຼາຍປີ ອາຫານມັນຈືດ ມັນຖອຍ ມັນເຮັດໃຫ້ພືດມັນເປັນພະຍາດເນາະ ມັນຂາດອາຫານ ກໍຄືຄັນມັນກໍຫົວເນົ່າ ແມ່ນບໍ່? ຕົວນີ້ນີ້ ສະນັ້ນແລ້ວໃຫ້ເບິ່ງຕົວນີ້. ບັດນີ້ປະລິມານທີ່ພືດມັນຕ້ອງການ ມັນຕ້ອງການແບບນີ້ ຕົ້ນມັນກໍແລ້ວແຕ່ ຕົ້ນເຂົ້າກໍແລ້ວແຕ່ ຕົ້ນພືດຫຍັງກໍແລ້ວແຕ່ ມັນຕ້ອງການນ້ຳພຽງ 25% ຕ້ອງການອາກາດພຽງ 25% ຕ້ອງການອາຫານນີ້ 45% ມັນຕ້ອງການ ແລະ ຕ້ອງການປຸ໋ຍເຄມີພຽງແຕ່ 5% ເປັນຢາ. ແຕ່ບ້ານເຮົາປັດຈຸບັນນີ້ ເຮົາພັດບໍ່ໄດ້ເອົາຕົວນີ້ໃຫ້ມັນ ເຮົາຫາແຕ່ຕົວນີ້ໃສ່. ພໍຫາຕົວນີ້ໃສ່ ໃສ່ເລື້ອຍໆ ອາຫານມັນລົດໄປ ລົດໄປ ລົດໄປ ເຮັດໃຫ້ເຮົາເພີ່ມປຸ໋ຍທຸກປີ. ແຕ່ກ່ອນໜຶ່ງກະສອບກໍງາມ ຕໍ່ມາສອງ ຕໍ່ມາສີ່. ຄັນບໍ່ເພີ່ມເລື້ອຍໆ ມັນກໍບໍ່ຂຶ້ນ ເຫັນບໍ່? ກໍຍ້ອນຫຍັງ? ຍ້ອນວ່າເຮົາບໍ່ເພີ່ມອາຫານ ເຮົາໃຫ້ຕັ້ງແຕ່ຢາ. ຄືຄົນນີ້ນະ ບໍ່ໃຫ້ອາຫານ ໃຫ້ກິນແຕ່ຢາງາມ ບໍ່ ມັນຊິງາມຫວາເນາະ? ງາມແຕ່ມື້ທຳອິດເນາະ ຫຼັງຈາກນັ້ນແລ້ວ ເຂົ້າບໍ່ກິນນີ້ນະ. ເອົາຕົວຢ່າງ ຄືມີຜູ້ສາວຄົນໜຶ່ງ ລູກສາວວ່າ ແມ່ຊື້ເຄື່ອງສຳອາງຂ້ອຍ ຂ້ອຍເຫັນເຂົາຂາຍໃນເຟສບຸກ ເທົ່າໃດ? 6,000 ບາດ. ຄັນວ່າຈະຊື້ໃຫ້ຂ້ອຍ ຂ້ອຍຊິເຮັດໄຮ່ເຮັດນາເຮັດສວນກັບເຈົ້າ ບໍ່ໄປໃສ. ກໍລອງຊື້ໃຫ້ມັນເບິ່ງ ແລ້ວກໍຂັງໄວ້ໃນຫ້ອງ 7 ມື້ ນ້ຳເຂົ້າບໍ່ໃຫ້ກິນ ໃຫ້ມັນໃຊ້ເຄື່ອງສຳອາງ ຊິງາມຢູ່ບໍ່? ເຫັນບໍ່? ສະຫຼຸບແລ້ວຄືງາມກໍຕາມ ມັນຕ້ອງມີອາຫານກິນຄົບ. ສະນັ້ນທຸກທ່ານເດີ ສະນັ້ນພືດມັນກໍຕ້ອງການອາຫານຄົບກ່ອນ ຈັ່ງເອົາຄວາມງາມມາໃສ່ຫັ້ນນະ ຄືຄົນເໝືອນກັນທຸກທ່ານເດີ. ສະນັ້ນນີ້ຄືປະລິມານໃນການໃຊ້. ສະນັ້ນປຸ໋ຍເຄມີ ພືດມັນຈະກິນເປັນຢາພຽງແຕ່ 5% ເກີນນັ້ນປຶບ ເຮັດໃຫ້ມີບັນຫາໂລດ. ໜຶ່ງ ມີບັນຫາຢູ່ໃສ? ໜຶ່ງກໍຄືດິນເສື່ອມ ດິນຖອຍ ດິນກົດ ດິນດ່າງ ຂີ້ກະເດືອນຕາຍ ຂີ້ກະເດືອນບໍ່ຂຶ້ນເນາະ. ສອງກໍແມ່ນ ເຮົາຕ້ອງເພີ່ມປຸ໋ຍທຸກໆປີນະ. ສະນັ້ນມັນກິນແຕ່ 5% ເຮົາຊິໃສ່ເປັນກຳກໍແລ້ວແຕ່ເດີ ໃສ່ເປັນກຳກໍແລ້ວແຕ່ ມັນຊິກິນເປັນຢາ 5% ເໝືອນກັບຄົນກິນເຫຼົ້ານີ້ນະ. ກິນເຫຼົ້ານີ້ ຄົນກິນເຫຼົ້ານີ້ສ່ຳໃດ? ສ່ຳເຮົາເມົາເນາະ ພໍ່ໃຫຍ່ເນາະ. ຄັນເກີນເມົາບໍ່ໄດ້ຮາກແມ່ນບໍ່? ແມ່ນ. ພືດເດີ ພືດມັນກິນປຸ໋ຍ ມັນກິນເປັນຢາ 5% ສ່ວນທີ່ເຫຼືອມັນກໍຮາກອອກ. ແຕ່ມັນຮາກອອກຈັກທາງ? ຮາກອອກທາງດິນກັບຮາກອອກທາງໃບ. ໂຕຮາກອອກທາງໃບ ໂຕຮາກມັນນະຄືເຄມີ ຖ່າຍອອກທາງໃບ. ເພຍມັນກິນຮາກທີ່ມັນອອກໄປນະ. ສະນັ້ນກໍຄືພິດທີ່ມັນຕິດໃນໃບຕົ້ນໄມ້ ເພຍມັນມາກິນ ກໍເລີຍວ່າຕົ້ນໄມ້ມີເພຍ. ເພຍບໍ່ໄດ້ມາກິນກົກໄມ້ນະ ເພຍມັນມາກິນປຸ໋ຍໂຕນີ້ທີ່ມັນຂຶ້ນໃນອາກາດນະ ຕິດໃນໃບໄມ້ ເພາະວ່າເພຍມັນມາກິນຢູເຣຍ. ນີ້ທາງທີໜຶ່ງ. ທາງທີສອງກໍຄື ໂຕນີ້ນີ້ ຖ້າມັນເກີນ 5% ມັນຊິຂ້າອິນຊີວັດຖຸໃນດິນ ເຮັດໃຫ້ ດິນເປັນກົດເປັນດ່າງ ເວລາຂີ້ກະເດືອນກໍບໍ່ເກີດ ອິນຊີວັດຖຸຕາຍ ເວລາເຮົາຊິໄປໃສ່ປຸ໋ຍປີໜ້າ ເພີ່ມຈາກກຳໜຶ່ງເປັນສອງກຳ ຈາກສອບໜຶ່ງເປັນສອງສອບ ຈັ່ງຊີ້ນະ. ເຫັນລະ ບັດເຮົາໃສ່ນ້ຳບໍ່ຈັກ ບັດນີ້ເຮົາກໍໃສ່ໄປເລີຍເດ້ ບັດດິນມັນກໍມີບັນຫາເລີຍ ເຫັນລະ. ຄວາມໝາຍຂອງການປຸ໋ຍເຄມີເທົ່ານັ້ນ ເຫັນບໍ່? ເຮົາໃສ່ຫຼາຍບໍ່ເປັນຫຍັງ ແຕ່ວ່າມີພິດຕໍ່ຕົ້ນໄມ້ເດີ ກັບດິນເດີ. ສະນັ້ນປຸ໋ຍເຄມີມັນຊິມີນີ້ ທ່ານຈື່ໄດ້ວ່າ ຖ້າມີຕົວເລກຂ້າງກະສອບ ເອີ້ນວ່າປຸ໋ຍເຄມີ. ຊິກາຍຫຍັງກໍຢ່າ ບໍ່ຕ້ອງໄປສົນໃຈເນາະ. ເຂົາຊິວ່າບໍ່ແມ່ນກໍບໍ່ໄດ້ເນາະ ມີຕົວເລກຂ້າງກະສອບ ເພິ່ນເອີ້ນວ່າປຸ໋ຍເຄມີນີ້ເນາະ. ເຮົາເຫັນຢູ່ເນາະ ເລກສາມຕົວນີ້ນະ ເຫັນລະ ນີ້ ທາງຂ້າງກະສອບ ເຂົາຈະຂຽນໄວ້ ຕົວນີ້ຄືເອີ້ນວ່າປຸ໋ຍເຄມີ. ສະນັ້ນເລກຂ້າງກະສອບນີ້ສາມໂຕແປວ່າຫຍັງ? ນີ້ມັນ ເຮົາເຫັນກະສອບຢູ່ນີ້ ນີ້ກໍມີກະສອບຢູ່ ແຕ່ກະສອບເພິ່ນໃສ່ເຂົ້າ ແຕ່ກະສອບປຸ໋ຍ ເຫັນບໍ່? ມັນຊິມີຕົວເລກເນາະ ປຸ໋ຍມັນມີຕົວເລກ. ຂອງເຮົານີ້ ມັນຈະບໍ່ມີຕົວເລກສາມອັນ ເພາະເຮົາມັນເປັນປຸ໋ຍສູດລວມນີ້ ມັນມີສູດຢູ່ນີ້ ສູດລວມເດີ ຕ່າງກັບປຸ໋ຍອື່ນໃດ໋. ບັດປຸ໋ຍອື່ນ ທ່ານເບິ່ງເດີ ປຸ໋ຍອື່ນນີ້ມັນຈະມີຕົວເລກສາມຢ່າງ. ເລກທາງໜ້າແປວ່າຫຍັງ? ເລກທາງໜ້າຄືເອີ້ນວ່າເປັນຊື່ທາດເຄມີ ເລກທາງໜ້າແມ່ນທາດໄນໂຕຣເຈນ ຕົວນີ້ໃຫ້ໃບໃຫ້ຂຽວ ເລກທາງໜ້າຫຼາຍໆ ຂຽວຫຼາຍ ໃຫຍ່ຫຼາຍ ເຫັນບໍ່? 46.0 ກາກະຕ່າຍມັນຄືຂຽວ ບໍ່ຂຽວຈັ່ງໃດ? ເພາະວ່າມັນຕົວນີ້ 46 ຕົວນີ້ 00 ຄວາມໝາຍນະ. ສະນັ້ນ ຕົວນີ້ຄືເລກທາງໜ້າຫຼາຍໃຫ້ຂຽວຫຼາຍໃບຫຼາຍ ເລກທາງກາງຫຼາຍ ທາດຟອສຟໍຫຼາຍໃຫ້ຮາກຈັບໃຫ້ດອກຈັບ ເລກທາງທ້າຍຫຼາຍໃຫ້ໝາກໃຫ້ຜົນໃຫ້ລົດຊາດດີ. ສະນັ້ນ ນີ້ຄືຄວາມໝາຍຂອງສາມທາດ NPK ເອີ້ນວ່າປຸ໋ຍ NPK ປຸ໋ຍໄນໂຕຣເຈນ ຟອສຟໍຣັດ ໂພແທສຊຽມ. ເລກທາງໜ້າຫຼາຍໃຫ້ໃບໃຫ້ລຳໃຫ້ຂຽວ ເລກທາງກາງຫຼາຍໃຫ້ຮາກໃຫ້ດອກໃຫ້ຄວາມແຂງແຮງ ເລກທ້າຍຫຼາຍໃຫ້ຜົນລັບຂອງພືດໃຫ້ໝາກໃຫ້ຜົນໃຫ້ລົດຊາດ. ສະນັ້ນ ເວລາເຮົາໃສ່ປຸ໋ຍເຄມີກັບຕົ້ນໄມ້ກັບເຂົ້າກໍແລ້ວແຕ່ ເປັນຫຍັງເຮົາຈັ່ງຮອງພື້ນດ້ວຍ 16-20-0 ເນາະ ເປັນຫຍັງເນາະ? 16-20-0 ຮອງພື້ນ ເປັນຫຍັງຄືຮອງພື້ນ? ເພາະວ່າເຮົາເອົາ 16-20-0 ເລກ 20 ມັນສູງກວ່າ 16 ເພື່ອໃຫ້ຮາກມັນຈັບ. ເລກປຸ໋ຍຕົວນີ້ເອີ້ນວ່າປຸ໋ຍຮາກຈັບ. ສະນັ້ນ ເວລາເຮົາຂາດນາ ເຮົາຫວ່ານ ເຮົາດຳ ຕົວນີ້ມັນຊິອອກລິດພຽງ 14 ມື້ເດີ ເກີນ 14 ມື້ເບິດແລ້ວ. ຫຼັງຈາກທີ່ເຮົາໃສ່ 16-20-0 ໄປແລ້ວ ອີກ 14 ມື້ ເຈົ້າຕ້ອງໃສ່ 46.0 ເດ້ ກາກະຕ່າຍເດ້. ເປັນຫຍັງຄືໃສ່ 46.0 ໃຫ້ໃບໃຫ້ລຳໃຫ້ຂຽວ? ຟ້າວໃຫ້ມັນຊັກ ຢ່າຊັກ ພາຍໃນ 8 ວັນ ເກີນ 8 ວັນເຫຼືອງຄືນ ມັນບໍ່ຢູ່ເລີຍໃດ໋. ເຮົາບັດໄປຄາດວ່າ ຄືໃສ່ແລ້ວມັນຄືບໍ່ຢູ່ເລີຍ ໃບໄມ້ຂຽວ ປຸ໋ຍບໍ່ດີ ບໍ່ແມ່ນ. ຕົວມັນເຫຼືອງຄືນຈາກໃສ? ໜຶ່ງ ດິນເຮົາບໍ່ມີອາຫານ. ສອງ ພະຍາດລົງ ເໝືອນຄົນນີ້ນະ ຄັນພະຍາດລົງນີ້ຊິໃຫ້ຍິ້ມເລີຍໄດ້ບໍ່? ຕອນບໍ່ປວດ ບໍ່ມີພະຍາດ ມັນກໍຍິ້ມເນາະ. ອີນາງງາມໆ ແຕ່ກີ້ຍິ້ມຫວານໆ ມັນເປັນພະຍາດຢູ່ ແຕ່ມັນຍິ້ມເລີຍ. ນັ່ງມາກໍຫົວຟູຢູ່ເນາະ ກະວ່າຄືບໍ່ງາມຄືເກົ່າ ເພາະຄົນເປັນພະຍາດ. ໂອ້ຍ ທາກະແປ້ງໃສ່ບໍ່ແຮງກໍບໍ່ເຫັນງາມ ຄືຍັງໜ້າບູດ. ຄືກັນ ເຈົ້າເອົາປຸ໋ຍຂາວຫວ່ານໃສ່ ທາກະແປ້ງໃຫ້ມັນ ເຈົ້າຈະໃຫ້ມັນງາມ ບໍ່ແມ່ນເດ້ ມັນເປັນພະຍາດ. ຄືກັນ ຕົ້ນໄມ້ຄືກັນເດີ. ຕົ້ນເຂົ້າມັນມີພະຍາດໃນດິນ ແລ້ວມັນມີເພ້ຍລົງ ຫຍັງລົງ ມັນຕ້ອງເຫຼືອງ. ສາມ ນ້ຳຫຼາຍໂພດ. ສີ່ ນ້ຳບໍ່ພໍ ເຫຼືອງຄືເກົ່າ. ຫ້າ ອຸນຫະພູມຮ້ອນໜາວຜິດປົກກະຕິ ກະເຫຼືອງ. ສະນັ້ນ ໃສ່ມັນຢູ່ໄດ້ແຕ່ 8 ມື້ເດີ. ສະນັ້ນ ມັນຈະກັບຄືນມາ ຢ່າໄປໂທດປຸ໋ຍເຂົາເດ້ ໂທດສະພາບອາກາດນຳ ແມ່ນບໍ່ທ່ານ? ສະນັ້ນ ບັດນີ້ສູດຫຼັກຮອງພື້ນ 16-20-0 ເລັ່ງ 46.0 ບັດນີ້ສູດຈິງເດີ ຫຼັກສາກົນ ເວລາມັນຖືພາມາ ໃສ່ 16-8-8 ມັນຖືພານະ ເຂົ້າຕັ້ງທ້ອງ ເຂົ້າຖືພາ ຫຼື 18-8-8 ກໍໄດ້. ແຕ່ເວລາມັນຊິຊັດ ໝາກມັນຊິພົ້ນອອກມານະ ເອີ້ນຮັບຮວງດ້ວຍ 15-15-15 ສູດເຂົາໃຫ້ໃສ່ນຳກັນ ເຂົາບໍ່ໄດ້ໃສ່ແຍກໃຜແຍກລາວເດີ ເຂົາບໍ່ໄດ້ໃສ່ແຍກໃຜແຍກລາວໃດ໋. ແຕ່ບ້ານເຮົາຄິດເອົາເອງ ແລ້ວໝູ່ວ່າ ແມ່ນບໍ່? ມີບໍ່ຄົນຂາຍປຸ໋ຍຮຽນຈົບປຸ໋ຍມາ? ບໍ່ມີ ແມ່ນບໍ່? ນັ້ນແຫຼະ ເຮົາໄປຟັງເຂົາມາ. ທີ່ຈິງອະ ສູດເຂົາໃຫ້ໃສ່ນຳກັນແບບນີ້ ດຽວໃສ່ເບິ່ງເດີວ່າມັນເປັນຈັ່ງໃດ ທ່ານຊິເຂົ້າໃຈວິທີເດີ. ສະນັ້ນ ປຸ໋ຍເຄມີສາມທາດມັນຈະຄືຂາຍດີບໍ່? ຂາຍດີຈັ່ງໃດໃຜກໍບໍ່ຈັກ. ເຮົາໃສ່ວ່າຂຽວກໍພໍ ທີ່ຈິງບໍ່ແມ່ນ. ເຮົາປູກເອົາເຂົ້າບໍ່ແມ່ນຂຽວຢ່າງດຽວ ມັນຕ້ອງ ດິນມັນກໍຕ້ອງດີ ມັນກໍຕ້ອງແຕກກໍໝາກ ມັນກໍຕ້ອງຫຼາຍເນາະ ປີຕໍ່ໄປກໍຕ້ອງປົກກະຕິ. ອັນນີ້ເຮົາພັດແກ້ທຸກປີທຸກປີທ່ານເດີ. ຊັ້ນມາເບິ່ງປຸ໋ຍເກົ້າກະເສດນາໂນທ່ານເດີ. ປຸ໋ຍເຮົານີ້ເອີ້ນວ່າປຸ໋ຍເລກ 9 ປຸ໋ຍເກົ້າກະເສດນາໂນ ເລກ 9 ພະລາຊະທານເນາະ. ກະເສດແປວ່າກະສິກຳ ນາໂນຄືເປື່ອຍໄວພາຍໃນ 5 ນາທີ. ດຽວຊິໃຫ້ອາຈານໄຊສຸກເພິ່ນທົດສອບປຸ໋ຍເດີ. ໂຕນີ້ແມ່ນປຸ໋ຍເດີ ມື້ນີ້ຜູ້ໃດຢູ່ຊິໃຫ້ທຸກທ່ານ ຊິບອກວິທີໃຊ້ນຳ ໃຊ້ຈະໄດ້ເຫັນຜົນໄວ. ນີ້ເດີ ເອົານ້ຳໃສ່ປຸ໋ຍ ແລ້ວໃຫ້ພໍ່ແມ່ເບິ່ງວ່າ ຖອກໃສ່ແລ້ວວາງໄວ້ເລີຍ 5 ນາທີມັນເປື່ອຍ. ສະນັ້ນ ຄັນມັນເປື່ອຍໄວ ພືດໄດ້ກິນໄວເດີທ່ານເດີ. ພືດມັນກິນອາຫານຢູ່ສາມທາງເດີ ມັນມີປາກຢູ່ສາມປາກ. ບໍ່ຄືຄົນເນາະ ຄົນປາກດຽວຍັງບອກບໍ່ເຊົາເນາະ. ພືດນີ້ສາມປາກເດີ ປາກກິນອາຫານເວົ້າບໍ່ໄດ້. ປາກທີໜຶ່ງຢູ່ຮາກຝອຍ ກິນອາຫານນຳດິນ. ປາກທີສອງຢູ່ໃສ? ຢູ່ໃບ ຢູ່ໃບເດີ. ປາກທີສາມຢູ່ລຳຕົ້ນມັນ. ສະນັ້ນ ທັງຮາກຝອຍນີ້ ມັນຊິກິນທັງຮາກຝອຍເນາະ ປາກທັງຮາກຝອຍມັນຕ້ອງການອາຫານທຸກ 14 ວັນນະເດີ. ສະນັ້ນ 14 ມື້ຢາດເທື່ອໜຶ່ງ 14 ມື້ຢາດເທື່ອໜຶ່ງເດ້. ບໍ່ແມ່ນວ່າໃສ່ປຸ໋ຍເທື່ອໜຶ່ງແລ້ວເລີຍ ບໍ່ແມ່ນເດີ ຕາມຫຼັກຫັ້ນນະ. 14 ມື້ຢາດເທື່ອໜຶ່ງທັງຮາກ ບາດທັງໃບມັນຢາດອາຫານທຸກ 7 ວັນ ຮອດ 7 ມື້ຢາດອີກ ຮອດ 7 ມື້ຢາດອີກ. ບາດນີ້ຄຳຖາມວ່າ ຄັນກິນທັງຮາກກັບກິນທັງໃບ ອັນໃດກິນແລ້ວກໍໃຫຍ່ໄວກວ່າກັນ? ກິນທັງໃບດີກວ່າເດີ ກິນທັງໃບດີກວ່າ. ພືດກິນອາຫານທັງໃບດີກວ່າທັງດິນ ຈື່ງ່າຍໆຊະ. ສະນັ້ນ ທຸກທ່ານມາເບິ່ງເນາະ ຄືເກົ່າກະເສດເຮົານີ້ເປັນປຸ໋ຍຈັ່ງໃດ? ໂຕນີ້ທ່ານເດີ ເປັນປຸ໋ຍສູດລວມ ນີ້ສູດມັນຢູ່ນີ້ ໃນວົງກົມນີ້ເນາະ ນີ້ ໂຕເລກມັນມີໂຕນີ້ ນີ້ເດ້ ມັນຈະບໍ່ຄືປຸ໋ຍສາມທາດຂອງເຮົາ 16 ທາດ ນີ້ສູດມັນມີຢູ່ນີ້ຢູ່ແລ້ວ. ສະນັ້ນ ມາເບິ່ງທ່ານ ຂອງເຮົານີ້ ປຸ໋ຍອັນດຽວຢູ່ໃນກະສອບດຽວ ສາມາດບຳລຸງຮາກ ບຳລຸງຕົ້ນ ບຳລຸງໃບ ບຳລຸງຂຽວ ບຳລຸງດອກ ບຳລຸງໝາກຜົນ ບຳລຸງຫົວມັນ ແລ້ວກະປັບປຸງດິນ ດິນທີ່ມີເຊື້ອລາ ຂ້າເຊື້ອລາໄດ້ນະ ແລ້ວກະເຮັດໃຫ້ປະຢັດປຸ໋ຍອື່ນລົງເຄິ່ງໜຶ່ງ. ເຮົາເຄີຍໃສ່ປຸ໋ຍອື່ນຫົກກະສອບ ໃສ່ຂອງເຮົາສາມ ພໍ ຈັ່ງຊັ້ນນະ. ຈັ່ງຊີ້ ທ່ານເບິ່ງບາດນີ້ ປຸ໋ຍລວມນີ້ເປັນ 50 ກິໂລ ຄືກັບມື້ອື່ນແຫຼະ 50 ກິໂລເໝືອນກັນນີ້ນະ ທ່ານເບິ່ງເດີ. ປັບປຸງດິນ ປັບໂຄງສ້າງດິນ ດິນສົ້ມ ດິນເຄັມ ດິນມີເຊື້ອລາ ປູກມັນໄປແລ້ວ ບ່ອນໃດມັນເນົ່າ ຈັ່ງເອົາໄປໃສ່ໄດ້. ດຽວຊິບອກວິທີປູກມັນເດີ. ໂຕນີ້ລົງດິນໄປປຶບ ລົງໄຮ່ນາກໍແລ້ວແຕ່ ຫວ່ານແຕ່ລະດູທຳອິດ ຂີ້ກະເດືອນມາແຫຼະ ດຶງຂີ້ກະເດືອນຄືນ. ປຸ໋ຍອື່ນໄລ່ຂີ້ກະເດືອນໜີ ປຸ໋ຍເຮົາດຶງຂີ້ກະເດືອນມາ. ຕ່າງກັນເດີ ມັນຈະຕ່າງກັນໂຕນີ້ເດີທ່ານເດີ. ສະນັ້ນ ເຮົາເນັ້ນໃນການໃຫ້ຂໍ້ມູນພໍ່ແມ່ປະຊາຊົນໝ່ອງໃດ ບອກໃຫ້ພໍ່ແມ່ປະຊາຊົນໄດ້ໃຊ້ນ້ອຍໆ ແຕ່ໃຫ້ຜົນລັບຫຼາຍ ໃຊ້ນ້ອຍໆ ບໍ່ຕ້ອງໄປເສຍເງິນຫຼາຍຄືຂອງເຂົາວ່າຊັ້ນຊະ. ນີ້ຄືເຮົາແກ້ໂຕນັ້ນເນາະ. ປຸ໋ຍນີ້ທ່ານເດີ ໃຫ້ເຂົ້າໃຈວ່າເຂົາຈະໄປຮຽນມານີ້ ປຸ໋ຍບໍ່ມີກາໃດດີກວ່າໝູ່. ຢ່າບອກວ່າການັ້ນດີກວ່າການີ້ ບໍ່ມີເດີ. ເພາະວ່າປຸ໋ຍກໍຄືກັນກັບນ້ຳດື່ມ. ນ້ຳດື່ມນີ້ມັນຫຼາຍກາບໍ່ພໍ່ໃຫຍ່? ຫຼາຍເນາະ. ແລ້ວບໍ່ມີໃຜກິນກາດຽວເນາະ. ອັນນັ້ນເປັນຫຍັງເຂົາຄືໄດ້ກາ ແປວ່າບໍລິສັດເດີ. ຍິ່ງຫຼາຍບໍລິສັດ ຍິ່ງ ແຕ່ວ່າຂ້າງໃນອັນດຽວກັນ. ທຸກທ່ານກໍເຂົ້າໃຈເນາະ. ເໝືອນກັບນີ້ແຫຼະ ເຫຼົ້າຄືກັນ ປຸ໋ຍເໝືອນກັນ ເຫັນເນາະ. ປຸ໋ຍມັນກໍມີຫຼາຍກາຂອງມັນ ຕ່າງແຕ່ວ່າສູດມັນນີ້ໄປໃສ່ຫຍັງຊື່ໆ ສູດມັນສຳຄັນກວ່າທຸກທ່ານ. ມາເບິ່ງປຸ໋ຍທ່ານ ແຕ່ປູ່ແຕ່ພໍ່ແຕ່ແມ່ກໍມີຂີ້ໝູ ຂີ້ງົວ ຂີ້ໄກ່ເນາະ ແຕ່ກ່ອນເນາະ ພໍ່ເນາະ ເຂົາກໍໃສ່ຢູ່ແລ້ວ ໃນສູດມັນເດີ. ບໍ່ແມ່ນເອົາຂີ້ໝູຂີ້ງົວໄປໃສ່ຜິດກໍບໍ່ດີກັນໃດ. ຂີ້ໝູເຂົາໃຫ້ໃສ່ປູກພືດກິນຫົວ, ຂີ້ງົວໃສ່ປູກພືດກິນໃບ, ຂີ້ໄກ່ໃສ່ປູກພືດກິນໝາກກິນຜົນ. ຖ້າມັນຕອນທີ່ເປັນໝາກເປັນຜົນ ບັກພິກຕອນເປັນໝາກ ເອົາຂີ້ໄກ່ຂີ້ເປັດໄປລົງ ເປັນໝາກຄືກັນ. ແຕ່ຕອນມັນຂຽວ ເອົາຂີ້ງົວຂີ້ຄວາຍລົງ. ຕອນມັນພືດເອົາຫົວແມ່ນຂີ້ໝູ ເຫັນບໍ່? ບໍ່ແມ່ນວ່າເອົາໄປໃສ່ສັບກັນບໍ່ໄດ້ເດ້ ບໍ່ໄດ້ຄືກັນ. ແຕ່ເຮົາບໍ່ເຂົ້າໃຈແມ່ນບໍ່? ຂະໜາດວ່າປຸ໋ຍພໍ່ແມ່ສອນມາ ເຮົາຍັງບໍ່ເຂົ້າໃຈແມ່ນບໍ່? ເຮົາຊິຈັບຫົວເລີຍເນາະ ຂໍແຕ່ມີຂີ້ງົວໄປໃສ່ເບິດແມ່ນບໍ່? ເຮົາກໍມັນຄືບໍ່ເຫັນໝາກເນາະ ຂຽວຢູ່ນະ ກໍບໍ່ເຫັນໝາກ ບໍ່ໄດ້ເດີ ຄວາມໝາຍເດີ ທ່ານໄປເອົາໂລດເດີ. ນີ້ເຂົາຢາກຊິບອກແບບບໍ່ຕ້ອງເສຍເງິນເດີ. ຂີ້ໝູນີ້ ພືດຕົວໃດເຮົາປູກເອົາຫົວ ມັນຕົ້ນກະຢ່າງ ໃນຊ່ວງມັນຊິເປັນຫົວ ເອົາຂີ້ໝູໄປລົງເບິດຫັ້ນ ມັນກໍເປັນຫົວຄືກັນ. ແຕ່ວ່າເຮົາຊິຫາໄດ້ງ່າຍຕິລະບັດນີ້ເນາະ ມັນບໍ່ຄືເກົ່າເນາະ ມັນຫາຍາກ. ຂີ້ງົວນີ້ເອົາຕົວມັນຂຽວ ປູກພືດໃບໃຫ້ມັນຂຽວ ເອົາຂີ້ງົວຂີ້ຄວາຍຂຽວຄືກັນ ແລະຂີ້ໄກ່ເປັນໝາກຜົນ ເອົາຂີ້ໄກ່ປູກບັກພິກ ປູກບັກເຂືອ ຂີ້ໄກ່ໄປໃສ່ເປັນໝາກຄືກັນເນາະ. ນີ້ຄືສູດມັນ ເຮົາສັງເກດງ່າຍໆ ທຳມະຊາດເດີ ຖ້າວ່າເຮົາໃສ່ເຄມີມາຫຼາຍແລ້ວ ດິນມັນໄປກົດ ດິນໄປດຳ ດິນມັນເສຍ ເຮົາຢາກກູ້ດິນຄືນໂດຍທີ່ບໍ່ໃສ່ປຸ໋ຍໄດ້ບໍ່? ມັນມີວິທີໜຶ່ງພໍ່ໃຫຍ່ ເອົາຂີ້ແກບໄປລົງ ຂີ້ແກບເດີ ເອົາໄປລົງນາກໍແລ້ວແຕ່ ແຕ່ດິນທີ່ມັນເປັນກົດເປັນດ່າງ ຫຼືດິນທີ່ມັນສົ້ມມັນເສຍແລ້ວນະ ເອົາຂີ້ແກບໄປໃສ່ ກູ້ຄືນເດີ ຂີ້ແກບອັນດຽວເດີ ຢ່າໄປເອົາຂີ້ງົວຂີ້ຄວາຍໄດ້ ບໍ່ໄດ້ເດ້. ເອົາຂີ້ແກບ ຖ້າເຮົາເອົາຂີ້ແກບລົງໄດ້ ມັນກູ້ດິນຄືນມາ ເຮົາບໍ່ຕ້ອງໄປເອົາປຸ໋ຍອື່ນແກບ ແຕ່ມັນຫາຍາກວ່າຊີ້ເນາະ ຄູ່ມື້ມັນກໍແພງເນາະ ຊື້ມັນກໍແພງຄືເກົ່າ ມັນຍາກວ່າຊັ້ນ. ສະນັ້ນມາເບິ່ງເດີວ່າ ນາຕີນບ້ານເດ້ພໍ່ໃຫຍ່ ນາຕີນບ້ານມັນກໍຂຽວເນາະ ຂຽວສ່ວນຫຼາຍລົ້ມແມ່ນບໍ່? ລົ້ມແລ້ວກໍໝາກມັນບໍ່ຮອດມາແຫດເດ້. ເປັນຫຍັງ? ເພາະວ່າຂຽວຊື່ໆ ມັນບໍ່ສາມາດເປັນໝາກໄດ້ເດີ. ຄືຄົນນີ້ນະ ໃຫຍ່ຊື່ໆນີ້ ສູງຊື່ໆນີ້ ບໍ່ໝາຍວ່າຜູ້ນັ້ນຊິເຮັດວຽກເກັ່ງໄດ້ແມ່ນບໍ່? ມີບໍ່? ໂອ້ຍ ມັນໃຫຍ່ເດ້ ມັນສູງ ມັນຊິເຮັດວຽກ ເອົາມັນເປັນເຂີຍ ນອນເວັນຂະໜາດ ແມ່ນບໍ່? ເປັນຫຍັງຖືກໃຈ ສົງໄສ ເປັນຫຍັງ? ຄົນຄືກັນເດີ ບໍ່ແມ່ນວ່າເຈົ້າຊິນ້ອຍຢູ່ ມັນແຂງແຮງ ມັນສະຫຼາດ ມັນກໍໄດ້ແມ່ນບໍ່? ໃຫ້ເຂົ້າໃຈເດີ ຕົ້ນໄມ້ມັນກິນເໝືອນກັນນີ້ເດີ. ເຫັນບໍ່? ແຕ່ວ່າສະໄໝກ່ອນນີ້ນະ ສະໄໝກ່ອນໆນີ້ ກໍຄືແລ່ງງົວ ແລ່ງຄວາຍ ແລ່ງຄວາຍຊະ ເຮົາໃສ່ໃນໄຮ່ນາ ໄຮ່ນາໃດທີ່ເປັນແລ່ງຄວາຍຫັ້ນ ຂຽວຂະໜາດເນາະ. ແມ່ນ ແຕ່ວ່າໝາກມັນບໍ່ຢາກໄດ້ ມັນຢາກລົ້ມ. ເປັນຫຍັງ? ເພາະວ່າຂີ້ງົວມັນໃຫ້ແຕ່ຄວາມຂຽວ ຂຽວຊື່ໆບໍ່ໄດ້. ສະນັ້ນປຸ໋ຍເຄມີ ສີດຫົວກະສຸນ ເຂົາໃຫ້ມັນສັດໄດ້ 8 ມື້ ມັນຊິຕາຍຊື່ໆ ບໍ່ແມ່ນເຮັດໃຫ້ມັນໝາກດີເດ້ ແມ່ໃຫຍ່ ພໍ່ໃຫຍ່ ບໍ່ແມ່ນຈັ່ງຊັ້ນເດີ. ເຂົ້າໃຈຊີ້? ສະນັ້ນ ມາເບິ່ງທາງບາດນີ້ ຄັນມາເບິ່ງບາດນີ້ ປຸ໋ຍນະທ່ານເນາະ ຄັນເອົາຂຽວຊື່ໆ ເອົາສ່ຳນີ້ກໍພໍ ບໍ່ຕ້ອງໄປຫຼາຍ. ຂີ້ງົວຂີ້ຄວາຍຂຽວເບິດເດີ ບໍ່ຕ້ອງໄປສົນໃຈ ແຕ່ວ່າມັນບໍ່ເປັນໝາກ ມັນຫົວຊື່ໆ ແຕ່ຕໍ່ໄປມັນຕິດເຊື້ອລາພ້ອມ ເພາະວ່າພະຍາດຢູ່ໃນຂີ້ງົວ ມັນມີຕົວນີ້ອີກ ມັນຍາກວ່າຊັ້ນ. ສະນັ້ນ ປຸ໋ຍມັນຈຶ່ງມີຫຼາຍແບບ ຫຼາຍກຸ່ມ ຫຼາຍກອງ ຫຼາຍຢ່າງ ເຂົາຈະຢູ່ກັບປຸ໋ຍມາຫຼາຍກວ່າ ຫຼາຍແຮງຂະໜາດ ເຫັນບໍ່? ແຕ່ວ່າໃຫ້ເຂົ້າໃຈວ່າ ຖ້າມັນມີຕົວເລກຂ້າງກະສອບ ເອີ້ນວ່າປຸ໋ຍເຄມີເດີ ກາຫຍັງກະຢ່າ ເບິດປຸ໋ຍໃນທ່ານ ກາເຈຍກໍມີນະ. ໂອ້ ລຳມ່ວນຂະໜາດທ່ານນີ້ ກາເຈຍຂະໜາດ ກາເຈຍ ກາກົງຈັກຄູ່ ກາ ມັນມີເບິດ ກາປຸ໋ຍບັກຫຼາຍໜຶ່ງເນາະ ປຸ໋ຍບັກຫຼາຍໜຶ່ງໃດ ແຕ່ເຮົາບໍ່ຈັກນຳເນາະ. ເຮົາຊິຈັກປຸ໋ຍກຸ່ມດຽວ ວ່າໃຫຍ່ ຄືກຸ່ມນີ້ແມ່ນບໍ່? ເຮົາຈັກແຕ່ນີ້ເນາະ ເຮົາຈັກແຕ່ການີ້. ເປັນຫຍັງຄືຈັກແຕ່ການີ້? ເພາະມັນມີໃນຕະຫຼາດ. ກາອື່ນໆນະ ເຂົາເອົາເຂົ້າໂຄງການ ໂຄງການຢາງພາລາ ໂຄງການອ້ອຍ ໂຄງການຕ່າງໆ ແຕ່ໂຕນີ້ເຂົາເອົາເຂົ້າຕະຫຼາດ ເຮົາກໍເລີຍເຫັນ. ປຸ໋ຍໃນທ່ານຈື່ເດີ ປຸ໋ຍຕົວນີ້ເອີ້ນວ່າປຸ໋ຍເຄມີ ເພາະມັນມີຕົວເລກສາມຕົວກ່ອນ. ປຸ໋ຍເຄມີ ທ່ານຈື່ເດີ ທຸກໆ 3 ປີ ເຂົາໃຫ້ປ່ຽນປຸ໋ຍ ຖ້າບໍ່ປ່ຽນສູດ ໃຫ້ເພີ່ມຈຳນວນ. ເພີ່ມຈັ່ງໃດ? ຈາກເຈົ້າເຄີຍໃຊ້ໜຶ່ງກະສອບ ມັນເປັນສອງ ຈາກສອງເປັນສີ່. ແມ່ນ ເນາະ ແຕ່ບ້ານເຮົາມັນບໍ່ມີໃຜສອນແບບນີ້ຕິລະ ເຂົາມີແຕ່ວ່າໃຫ້ເຈົ້າຊື້ໂລດແມ່ນບໍ່? ເຮົາກໍໃຊ້ອັນເກົ່າ ອັນເກົ່າ ບັດນີ້ເຮົາກໍເລີຍບອກວ່າສົງໄສປຸ໋ຍປອມ. ປີຜ່ານມາ 3 ປີ 5 ປີກ່ອນ ໂອ້ຍ ໜ້າເຈົ້ານີ້ມັນຊິໃສ່ປຸ໋ຍຫຍັງເນາະ? ມັນກໍຍັງງາມ ມັນຊັດ. ບັດຕໍ່ມາໃສ່ປຸ໋ຍກະສອບໜຶ່ງ ຕໍ່ມາສອງ ຕໍ່ມາສີ່ ແມ່ນບໍ່? ແມ່ນ. ປຸ໋ຍປອມບໍ່ຈັກ ບໍ່ໄດ້ປອມເດີ ດິນເຮົາມັນລຶ້ງ. ຄືຄົນເຮົານີ້ກິນເຫຼົ້າ ທຳອິດບໍ່ເຄີຍກິນເຫຼົ້ານີ້ ເປັກໜຶ່ງກໍເມົາເນາະ. ແມ່ນ. ບັດກິນເປັກເລື້ອຍໆ ສອງເປັກຈັ່ງເມົາ ຕໍ່ມາສີ່ເປັກເນາະ ແບບກິນເບຍນີ້ແຫຼະ. ທຳອິດນີ້ ໄອ້ ຖ້າກິນແລ້ວຈົນ ໄອ້ເມົາແນ່ ກິນແລ້ວເມົາ. ຕໍ່ມາຂວດໜຶ່ງຈັ່ງເມົາ ຕໍ່ມາສອງ ຕໍ່ມາລັງໜຶ່ງຂ້ອຍຄົນດຽວເນາະ ຜູ້ໃດ ຕໍ່ມາສອງ ມັນນະ ຕັບເຮົາມັນລຶ້ງເດີ. ຄືກັນກັບປຸ໋ຍເຄມີ ເອົາມາເບິ່ງກັນ ມາເບິ່ງ ໂຮງງານເຂົາຈັກຢູ່ແລ້ວ ແຕ່ເຮົາບໍ່ຈັກ ໃຫ້ລູກເສືອຟັງນຳພໍ່ເດີ. ປຸ໋ຍມັນມາທຳອິດໃນປະເທດລາວເຮົາ 1620 ກາຫົວງົວ ມັນມາກ່ອນໝູ່ແມ່ນບໍ່? ເພາະມັນມາກ່ອນໝູ່ ມັນກໍໂຄສະນາຕ່າງໆ ໃຫ້ເຮົາໄປໃສ່ເນາະ ໃສ່ເອົາທະນາຄານມາໃຫ້ເຮົາດາວເນາະ ດາວໄປ ແມ່ໃຫຍ່ເບິ່ງເດີ 1620 ຕົວດຽວ ໃສ່ປີໜຶ່ງຂຽວ ປີສອງຂຽວ ປີສາມຂຽວ ປີທີສີ່ປຶບ ບໍ່ໄດ້. ຖ້າເຈົ້າຍັງໃສ່ປຶບ ຈະຕ້ອງເພີ່ມສອງເທື່ອ ສອງກະສອບ. ບາດນີ້ເຂົາຜະລິດມາເດີ ປີໜຶ່ງໃຫ້ເຈົ້າໃສ່ຕົວເກົ່າ ປີສອງໃສ່ຕົວເກົ່າ ປີສາມ ປີທີສີ່ ເຂົາຊິມີປຸ໋ຍຕົວນີ້ມາພຽງຄູ່ກັນປັບ ແຕ່ກີ້ກໍບໍ່ມີແມ່ນບໍ່? ເປັນຫຍັງ? ເພາະຜູ້ຜະລິດເຂົາຈັກ ແຕ່ເຮົາບໍ່ຈັກເດ້ ເຮົາບໍ່ຈັກ ເຂົາໄດ້ວ່າເອົາແຕ່ຮອງພື້ນເດີ ຕົວນີ້ເລັ່ງ. ບັດນີ້ຈະໃສ່ຄູ່ກັນ ບັດນີ້ຮອງພື້ນເລັ່ງ ປີໜຶ່ງ ປີສອງ ປີສາມ ບັດນີ້ປີທີສີ່ ປຸ໋ຍຕົວນີ້ມາ ແຕ່ກີ້ມັນບໍ່ມີ. ເປັນຫຍັງຄືມາ 1688 ມາ ເປັນຫຍັງ? ເພາະວ່າເຂົາບອກວ່າເຈົ້າໃສ່ຕົວນີ້ຄູ່ກັນ ຕົວນີ້ຮອງພື້ນ ແລ້ວກໍຕອນນີ້ນີ້ຮາກມັນຈັບ ຕົວນີ້ເລັ່ງໃຫ້ໃບມັນຊັດ ຕົວນີ້ໃຫ້ດອກມັນຈັບ ເຂົາວ່າ. ແຕ່ກີ້ມັນຄືບໍ່ເວົ້າເນາະ ພໍຕົວນີ້ຂາຍໄປອີກ 1 ປີ 2 ປີ ຂາຍດີປຶບ ໝໍກາກະຕ່າຍກັອບປີ້ ອັນດຽວກັນເດີ 1688 ຈົນກາມັງຄຸດຫຍັບມາເປັນ 1888 ເດ້ ວ່າຄືນອນແຂ່ງກັນ. ຕໍ່ມາບາດນີ້ຕົວນີ້ໃສ່ໄປແລ້ວ ບາດນີ້ກາຍເປັນວ່າໝາກຢາກລີບ ບາດນີ້ດອກຈັບຊື່ໆດອກ ໝາກມັນລີບ ໝາກບໍ່ມີນ້ຳໜັກ ເລີຍມີປຸ໋ຍ 15 15 15 ມາ. 15 15 15 ຄືເປັນສູດໝາກຈັບເດີ ໝາກຕຶງ ຄວາມໝາຍນະ. ບາດນີ້ 15 15 ຂາຍດີ ໝໍນີ້ກໍເຮັດແຂ່ງ ໝໍນີ້ກໍເຮັດແຂ່ງ ໃຜມາກໍເຮັດຄືກັນເບິດ ບັດນີ້ເນາະ. ບັດນີ້ເຈົ້າໃສ່ຕົວນີ້ຕິດຕໍ່ກັນ 3 ປີປຶບ 16 16 16 ມາ ແຕ່ບ້ານເຮົາບໍ່ມີຂາຍ. ເປັນຫຍັງ? ເພາະບ້ານເຮົາຕິດອັນເກົ່າ ແລ້ວກໍກັບໄປກັບມາ. ນີ້ເຮົາ ແຕ່ຕ່າງປະເທດເຂົາມີເດ້ 16 16 ຂາຍດີ ແຂ່ງກັນ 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 ຕໍ່ມາຈະມີ 18 18 18 ມາ. ມັນມີປຸຍບັກຫຼາຍເດ້ ເຫັນບໍ່? ເຂົາເຮັດມາແກ້ວ່າ ປຸຍອື່ນໆກໍຕາມມາ ຕາມມາ ຕາມມາ ເຮັດມາແກ້ກັນ ເຮັດມາໃຫ້ເຮົາໄດ້ປ່ຽນ. ຄັນບໍ່ປ່ຽນບໍ່ໄດ້ ເຂົາຕ້ອງເພີ່ມຈຳນວນຂຶ້ນອີກສອງເທົ່າ ເຂົາບໍ່ຢາກເສຍເງິນເພີ່ມ ກໍເລີຍຕ້ອງປ່ຽນປຸຍ. ແຕ່ບ້ານເຮົາບໍ່ຈັກ ເຂົາໃຊ້ອັນເກົ່າ ແລ້ວມານັ່ງຈົ່ມວ່າ ເຮະ ມັນຄືມາບໍ່ໄດ້ຈັກເທື່ອ ເຫັນບໍ່? ນີ້ຂໍ້ໜຶ່ງ. ແລ້ວມາເບິ່ງສູດມັນຕົ້ນບາດນີ້ ສູດມັນຕົ້ນນີ້ ບ້ານເຮົານີ້ໄດ້ໃສ່ປຸຍບໍ່ຜ່ານມາ? ບໍ່. ຍັງເນາະ. ບໍ່ເປັນຫຍັງ. ເປັນຫຍັງຄືບໍ່ໃສ່ປຸຍ? ເພາະບ້ານເຮົາຂາຍເອົານ້ຳໜັກແລ້ວກໍແລ້ວ ແລ້ວແຕ່ໃຜຊິເຮັດ. ແຕ່ຕ່າງປະເທດເຂົາຄືໃສ່ປຸຍ ຝາກເດີ ບໍ່ແມ່ນເຂົາບໍ່ຢາກໃສ່ປຸຍດອກພໍ່ ເຂົາກໍບໍ່ຢາກເສຍເງິນ. ແຕ່ບ້ານເຂົາມັນມີໂຄງການເຂົ້າມາ. ເອົ້າ ລອງຄິດວ່າເຮົານີ້ເປັນປະເທດອື່ນເດີ ເຮົາບໍ່ເຄີຍໃສ່ປຸຍ ແລ້ວມັນມີໂຄງການມາປັບ ບອກວ່າ ເຂົາກໍແລ່ນຈາກກົມຈາກລົງມາພຸ້ນແຫຼະ ມີເອກະສານທຸກຢ່າງ ແລ້ວບອກວ່າ ຄັນເຈົ້າເຂົ້າໂຄງການນຳຂ້ອຍ ແນວພັນເອົານຳຂ້ອຍ ປຸຍເອົານຳຂ້ອຍ ແຕ່ເວລາຮັບຊື້ ຂ້ອຍເຮັດສັນຍາກັບເຈົ້າ ຂ້ອຍຊື້ນຳເຈົ້າຫ້າເທົ່າຈາກລາຄາອື່ນເຂົາຊື້ ເຮົາຊິເຂົ້າບໍ່? ນັ້ນໆໆ ສົມມຸດວ່າເຮົາຂາຍໂລອື່ນ 10 ພັນແມ່ນບໍ່? ສົມມຸດວ່າ ແຕ່ຂ້ອຍຊື້ນຳເຈົ້າໂລໜຶ່ງ 50 ພັນ ພໍ່ຊິເຂົ້າບໍ່? ເຂົ້າ. ຕ່າງປະເທດເປັນຈັ່ງຊີ້ ແຕ່ເມື່ອເຂົ້າໄປປັບແລ້ວ ໝາຍວ່າສູດປຸຍມັນມີຊີ້ແຫຼະ ເພາະວ່າໃຫ້ພໍ່ ມັນທີ່ລູກໃຫ້ພໍ່ນີ້ ທີ່ວ່າເປັນລຳມັນຕ່າງໆນະ ສູດຕ່າງໆ ຄືມັນແປ້ງມັນດີ ເພາະວ່າພວກຂາຍໂລເຮົາຂາຍໃຫ້ໄທ ແຕ່ລູກບໍ່ໄດ້ຂາຍໃຫ້ໄທ ລູກຂາຍໃຫ້ເກົາຫຼີ ຫຼື ຍີ່ປຸ່ນ ອາຢິໂນໂມໂຕະມາເອົາເອງໂດຍຕົງ ລາຄາມັນໄດ້ສູງກວ່ານະ. ບັດນີ້ພໍ່ກໍມາເອົາລູກ ແຕ່ວ່າສູດມັນພໍ່ຕ້ອງໃສ່ຕາມນີ້ເດ້ ນີ້ ສູດມັນສີ່ສູດປຸຍ ລູກເວົ້າປຸຍພໍ່ຮູ້ຈັກເດ້ນີ້ ສູດປຸຍພໍ່ຮູ້ຈັກເດ້ນີ້ ລູກເວົ້າ ລູກບໍ່ທັນເວົ້າເລື່ອງພວກນີ້ເລີຍ ລູກເວົ້າ ອັນນີ້ຄືຄວາມຮູ້ ພໍ່ເຂົ້າໃຈວ່າວິທີໃຊ້ ສູດ 18 46 0 46 0 16 88 00 60 ນີ້ຄືສູດມັນຕົ້ນທີ່ແທ້ຈິງ. ສະນັ້ນ ພໍ່ກໍຕ້ອງເອົານຳລູກ. ບາດນີ້ໂຄງການເຂົາລົງ 10 ປີເບິດໂຄງການ ພໍເບິດໂຄງການປຶບ ໂຄງການເຂົາເລີກ ພໍ່ ປະເທດໄທເປັນແບບນີ້ເດ້. ບາດນີ້ເມື່ອໂຄງການເຂົາອອກມາແລ້ວ ໂຕນັ້ນຖ້າພໍ່ບໍ່ໃສ່ປຸຍ ມັນບໍ່ຂຶ້ນເລີຍ ມີແຕ່ພະຍາດ. ສະນັ້ນພໍ່ຕ້ອງໃສ່ຕາມຄືເກົ່າ. ປະເທດໄທເລີຍໃສ່ປຸຍມັນ ແຕ່ກີ້ກໍບໍ່ໄດ້ໃສ່. ບ້ານເຮົາຖ້າມີໂຄງການລົງມາ ເຂົາກໍຕ້ອງໃສ່ຄືກັນແມ່ນບໍ່? ອັນນີ້ມັນບໍ່ທັນມີ ດຽວເຂົາມາ ເຈົ້າກໍຕ້ອງໃສ່ຕາມນີ້ຄືເກົ່າ. ນີ້ມາເບິ່ງສູດມັນຕົ້ນມັນຈິງໆ ເພາະສີ່ສູດນີ້ນະໃສ່ນະ ສີ່ສູດໃສ່ນະ ຕາມກົດຫຼັກຂອງມັນເດີ ໜຶ່ງກະສອບ 50 ກິໂລ ເຂົາໃຫ້ໃສ່ 1 ໄຮ່ 40 ແມັດຄູນ 40 ແມັດ ນີ້ຄືວ່າ 1 ໄຮ່. ບາດເຮັກຕາໜຶ່ງມີ 6 ໄຮ່ກັບໜຶ່ງງານ ໄລ່ງ່າຍໆຄືຫົກກະສອບຕໍ່ 1 ເຮັກຕາ ຫົກກະສອບຕໍ່ສູດໄດ້ບໍ່? ບາດນີ້ລະດູການໜຶ່ງ ສີ່ສູດ ຫົກສີ່ 24 ກະສອບຕໍ່ເຮັກຕາ ໄຫວບໍ່? ບໍ່ໄຫວ. ແຕ່ບ້ານເຂົາຄືໄຫວ ໂຄງການເອົາມາໃຫ້ກ່ອນ ແລ້ວເຈົ້າກໍເປັນໜີ້ຂ້ອຍ ແລ້ວຂ້ອຍກໍຕັດເອົາເງິນເຈົ້າຕອນຂ້ອຍຂາຍໃຫ້ເຈົ້າ. ເນຍ ປະເທດໄທ ຊາວກະສິກອນຈະຜູກຄໍຕາຍກໍມີ ເຮັດປູກສະຫຼຽບເປັນໜີ້ 5 ປີ ບໍ່ເຫັນບໍ່ໄດ້ຂ່າວ. ບ້ານເຮົາມີໃຜໃຫ້ຜູກຄໍຕາຍ? ບໍ່ມີດອກ ຄັນບໍ່ເລື່ອງຜູ້ບ່າວຜູ້ສາວ ແມ່ນບໍ່? ຢ່າງອື່ນບໍ່ມີເລີຍ. ເອີ ນັ້ນແຫຼະເນາະ ຄູຮູ້ນາງອົວພຸ້ນຕິ ແມ່ນນະ. ນີ້ແຫຼະ ຈະບອກວ່າສູດມັນເປັນຊີ້ ມາເບິ່ງເລີຍນີ້ ຟັງການກະຕ່າຍເວົ້າເດີ. ຄັນເຮົາຊິຊື້ປຸຍໃສ່ມັນຕົ້ນ ຢ່າຊິໄປໃສ່ໂລໂລເລເລໃດ ມັນບໍ່ຖືກສູດດອກ ມັນເປືອງຊື່ໆ. ເອົາ ຟັງນີ້ ທີ່ເບິ່ງນີ້ ສຳປະຫຼັງหัวใหญ่ เปอร์เซ็นต์แป้งสูง ต้องบำรุงด้วยปุ๋ยตรากระต่าย เตรียมแปลงปลูก เพิ่มอินทรีย์วัตถุในดิน แนะนำใช้ปุ๋ยคอก เพื่อให้ดินอุ้มน้ำได้ดีขึ้น ใส่ปุ๋ยรองพื้น แนะนำใช้ปุ๋ยตรากระต่ายสูตร 15 15 15 หรือปุ๋ยตรากระต่ายสูตร 16 88 เพื่อให้ดินสมบูรณ์ จากนั้นจะทำการปักท่อนพันธุ์ สำหรับการบำรุงมันสำปะหลังอายุ 35 ถึง 40 วัน แนะนำใส่ปุ๋ยตรากระต่ายสูตร 15 15 15 หรือปุ๋ยตรากระต่ายสูตร 16 88 ผสมกับปุ๋ยตรากระต่ายสูตร 46 00 ช่วยบำรุงให้ต้นมันสำปะหลังเจริญเติบโตเร็ว ลำต้นแข็งแรง มีความสมบูรณ์ บำรุงระยะระเบิดหัวมันอายุ 70 ถึง 90 วัน เป็นช่วงสำคัญมาก เนื่องจากมันสำปะหลังจะเริ่มลงหัว สะสมแป้ง แนะนำบำรุงด้วยปุ๋ยตรากระต่ายสูตร 15 15 15 หรือปุ๋ยตรากระต่ายสูตร 16 88 ผสมกับปุ๋ยตรากระต่ายสูตร 00 60 ช่วยให้มันสำปะหลังลงหัวได้ดี หัวใหญ่ได้น้ำหนัก เปอร์เซ็นต์แป้งสูง ขายได้ราคา มันสำปะหลังหัวใหญ่ เปอร์เซ็นต์แป้งสูง ต้องปุ๋ยตรากระต่าย ปุ๋ยอันดับหนึ่งในใจพี่น้องชาวไร่ ชัวร์เด๊ะ ໆ. ນີ້ຄືສູດຂອງກະຕ່າຍ ພໍ່ໃຫຍ່ ທີ່ເຮົາໄປຊື້ກັນນີ້ແຫຼະ ແຕ່ເຮົາຊື້ມາ ເຮົາເລືອກໂຕນີ້ແມ່ນບໍ່ມາ ເຮົາຄິດເອົາເອງພຸ້ນແຫຼະ. ຄວາມໝາຍຄືຈະຕ້ອງໃສ່ແບບນີ້ ຄັນຊິໃສ່ຫັ້ນນະ ຢ່າໄປໃສ່ຕົວທີບຕົວແດນ ດິນມັນເສຍ. ເປັນຫຍັງເຂົາເຈົ້າກໍເອົາຂີ້ແກບລົງກ່ອນ ເພາະວ່າຄັນເຮົາໃສ່ປຸ໋ຍໄປຊ້ຳໆໆ ດິນມັນຕາຍ. ດິນມັນຕາຍ ວິທີແກ້ ເຈົ້າເອົາຂີ້ແກບໄປລົງກ່ອນ ມັນຊິບໍ່ຕາຍ ມັນຊິກູ້ຄືນ ເຂົ້າໃຈບໍ່? ຖ້າເຮົາບໍ່ລົງແກບ ຈັ່ງໃດດິນເຈົ້າກໍຕາຍ. ເພາະວ່າພວກນີ້ຄືຄັນເປັນຢາ ຄັນເປັນອັນນັ້ນ ມັນເປັນຂາຕ່ຳຄືເຫຼົ້າຫັ້ນນະ ພວກນີ້ມັນເປັນແບບ ກິນຫຼາຍປີໄປ ຕັບມັນດ້ານ ດ້ານ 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 ມັນກຳລັງດ້ານ ເຂົ້າໃຈບໍ່? ບັດນີ້ເອົາແກບໄປຟູຄືນ ດຶງຄືນ ສູດມັນເປັນຈັ່ງຊີ້ ຄັນເຮົາໃສ່ນອກຈາກນີ້ກໍຄືບໍ່ໄດ້. ສະນັ້ນ ລູກຮູ້ພວກນີ້ມາ ຈັກເທົ່າໃດໃດ ມາບອກແມ່ ແມ່ຂ້າພະເຈົ້າຢູ່ເມືອງໂພນທອງ ກໍເຮັດມັນຕົ້ນປີນັ້ນ ໄປບອກລາວ ລາວກໍວ່າ ຄັນຊິສູດຈັ່ງຊີ້ໄດ໋ ກູເຊົາເຮັດນາເຮັດສວນແລ້ວ ທຸກຕາຍ. ບັດນີ້ຂ້າພະເຈົ້າຈົບມາ ໄປຂາຍປຸ໋ຍນີ້ບໍ່ໄດ້ ເພາະວ່າຂ້າພະເຈົ້າມັນບໍ່ແມ່ນພໍ່ຄ້າ ຄັນພໍ່ຄ້າແມ່ນບອກຂາຍແລ້ວເຂົາເອົາເງິນເນາະ ແຕ່ວ່າເຮົາເປັນວິຊາການ ມັນຕ້ອງບອກໃຫ້ຟັງຕົງໆ. ບັດນີ້ຂ້າພະເຈົ້າເຮັດປຸ໋ຍນີ້ມາເດີ ເກົ້າກະເສດໂລໂຕນີ້ ບັດນີ້ໃສ່ມັນຕ້ອງໃສ່ຈັ່ງໃດບັດນີ້? ໂຕນີ້ນະ ໃຫ້ໄປໃສ່ແຕ່ບ່ອນມັນເນົ່າປີກາຍນີ້ ມັນຊິໄປແກ້ເຊື້ອລາ ບໍ່ຕ້ອງໄປໃສ່ແບບນັ້ນເດີ ບໍ່ຕ້ອງໄປໃສ່ຕາມຂັ້ນມັນເດ້ ມັນເປືອງເດ້ ເປັນບໍ່ໄຫວດອກ. ບ້ານເຮົາກໍລາຄາສ່ຳນີ້ເນາະ ບໍ່ໄຫວ. ແຕ່ວ່າບັນຫາຂອງເຮົານີ້ຄື ບ່ອນໃດຫົວເນົ່າປີກາຍນີ້ເດີ ບ່ອນມັນມີເຊື້ອລາ ສະແດງ ເພາະວ່າມັນຕົ້ນນີ້ ເຮົາປູກເອົາຫົວມັນ ບັດນີ້ມັນຢູ່ໃນດິນບໍ່ເກີນ 5 ປີ. ດິນບ່ອນໃດກໍຕາມ ຖ້າມັນຕົກລົງຊິດີເທົ່າໃດກໍຕາມ ແມ້ກະທັ່ງປາກຊ່ອງແດດໜາວແຮ່ງດີ ແຕ່ແຕ່ກີ້ນີ້ແມ່ນປະຊາຊົນປູກໄດ້ໝົດ ດຽວນີ້ພາກລັດໃຫ້ຍ້າຍໜີໝົດໃດ ເພາະວ່າມັນໄປຖິ້ມເຊື້ອລາໄວ້ໃຫ້ກົກກາເຟ ເຫັນບໍ່? ບັດນີ້ເຂົາກໍເລີຍວ່າ ທາງນັ້ນເຂົາໃຫ້ມາລົງມາປາຈຽງເບິດ ໃຫ້ລົງມາເລົ່າງາມເບິດ ແຖວເມືອງປາກຊ່ອງ ກົດໝາຍອອກມາຈາກກະສິກຳເລີຍ ຫ້າມປະຊາຊົນປູກມັນຕົ້ນ. ຫ້າມໄປແລ້ວບໍ່ພໍ ເຂົາເຄີຍຂາຍໄດ້ ມັນຊິໄປສັ່ງເຂົາບາດດຽວບໍ່ໄດ້ ກໍເລີຍໄປຮື້ຖອນໃບອະນຸຍາດພວກຊື້ມັນຕົ້ນຢູ່ເມືອງ ບໍ່ໃຫ້ມີຮ້ານມັນ ເຫັນບໍ່? ບາດນີ້ເພິ່ນໄປຖາມເດີ ຜູ້ໃດມີພີ່ນ້ອງປາກຊ່ອງຖາມເດີວ່າ ມັນເປັນຈັ່ງຊັ້ນບໍ່? ຂ້າພະເຈົ້າໄປລົງໂຄສະນາປາກຊ່ອງ ບໍ່ເວົ້າເລື່ອງນີ້ໄດ໋ ເວົ້າເລື່ອງນີ້ຜິດກົດໝາຍ ບໍ່ໃຫ້ເວົ້າ. ເມືອງດຽວແຫຼະໃນປະເທດລາວ ບ່ອນອື່ນເວົ້າໄດ້ເບິດ. ມີແຕ່ເມືອງປາກຊ່ອງຫ້າມ ເພາະວ່າເຂົາເກັບໄວ້ໃຫ້ກັບກາເຟ ກັບກະຫຼ່ຳປີ ມັນເປັນພືດເສດຖະກິດເດ້. ສະນັ້ນເນາະ ໂຕນີ້ນີ້ເອົາໄປໃສ່ບ່ອນໃດມັນເນົ່າຈັ່ງໃສ່ ບ່ອນໃດເນົ່າປີກາຍນີ້ນະ ຖ້າວ່າບ່ອນນີ້ມີເຊື້ອລາຈັ່ງເອົາໄປໃສ່ເດີ. ບໍ່ຕ້ອງໄປໃສ່ຄືເປັນສູດ ເປັນສູດເອົາ. ແຕ່ຄັນວ່າເຮົາຢາກເຮັດໃຫ້ມັນຊັດ ມັນງາມ ມັນຫົວໃຫຍ່ ມັນດີ ແນະນຳໂດຍທ່ານ ມີວິທີຖືກສູດເດີ. ໃສ່ສູດນີ້ເທົ່າກັນກັບປຸ໋ຍເຄມີ 24 ກະສອບ ສູດມັນ. ນີ້ມັນຕົ້ນ ທຸກທ່ານ ຊິບອກວິທີໃສ່ມັນຕົ້ນ. ນີ້ເດີ ມັນຕົ້ນເດີ ນີ້ສູດມັນ ມັນຕົ້ນ ນີ້ ທຸກທ່ານ ຈະເອົາໄປໃສ່ມັນຕົ້ນນີ້ ປົກກະຕິມັນຊິມີອັນນີ້ ຫົວເຊື້ອນຳເນາະ ຫົວເຊື້ອນຳ ມີຫົວເຊື້ອມັນນຳ ຫົວເຊື້ອມັນນີ້ ໂຕນີ້ ໃສ່ເບິ່ງ ມັນເບິດ ມັນເບິດ ບໍ່ເປັນຫຍັງ ສັ່ງໄດ້ເນາະ. ນີ້ໃຫ້ເບິ່ງເດີທ່ານ ວິທີໃສ່ເປັນຫຍັງ ເພາະວ່າສູດມັນນີ້ ສູດໜຶ່ງໃສ່ໄດ້ 10 ເຮັກຕາເດີ. ເພາະວ່າຄັນໄປໃສ່ປຸ໋ຍເຄມີເມື່ອກີ້ ເຮັກຕາໜຶ່ງ 24 ກະສອບໄປໄດ້ ເອົາຄູນເບິ່ງກະສອບໜຶ່ງເທົ່າໃດເນາະ ບໍ່ໄຫວ. ຂອງເຮົານີ້ອັນໜຶ່ງໄດ້ 10 ເຮັກຕາ ລູກເຮັດປຸ໋ຍມາເພື່ອແກ້ບັນຫາ ເພາະວ່າເຮົາຮູ້ປຸ໋ຍເທົ່າໃດກໍຕາມ ບ້ານເຮົາມັນຕ້ອງໄດ້ໃສ່ ເຖິງລາຄາຕ່ຳແຕ່ກໍຕ້ອງໄດ້ໃສ່ແມ່ນບໍ່? ຄືຄົນນີ້ ເອີຍ ມັກອັນນີ້ບໍ່ເປັນປະໂຫຍດ ມັກອັນນີ້ຂີ້ຄ້ານ ຫຼິ້ນແຕ່ເກມເບິດມື້ເບິດເວັນ ບັກຫ່າຂົວມັນນີ້ ເຮົາດ່າຫຼານເຮົາ. ແຕ່ວ່າບໍ່ໃຫ້ມັນກິນເຂົ້າເດີ ມຶງບໍ່ກິນເຂົ້າເດີ ມຶງບໍ່ມີປະໂຫຍດໄດ້ບໍ່? ແຮ່ ມັນກໍບໍ່ໄດ້. ຕົ້ນໄມ້ເຮົາຄືກັນ ມັນລາຄາບໍ່ແພງກໍຈິງ ແຕ່ວ່າເຈົ້າຕ້ອງປູກມັນແມ່ນບໍ່? ຄັນບໍ່ປູກມັນກໍເຈົ້າແຮງ ເຈົ້າເຮັດເບິດລະດູ ເພື່ອຖ້າປູກບໍ່ນີ້ແນວຫຼັງຕາຍແລ້ວ ມັນກໍບໍ່ໄຫວ ແມ່ນບໍ່ລະ? ເຮົາກໍຢາກໃຫ້ມັນຢູ່ຄົງທົນ ມັນຕ້ອງໄດ້ລົງທຶນ ແຕ່ວ່າບໍ່ຢາກໃຫ້ໄປລົງທຶນກັບປຸ໋ຍທີ່ມັນສູດ ມັນເປືອງເຮົາ. ບັດນີ້ທ່ານກໍເລີຍວ່າ ຖ້າໃສ່ໄປເດີ ຊິບອກວິທີໃສ່ເດີ ນີ້ ເປັນຫຍັງຄືວ່າມັນຕົ້ນຕ້ອງໃສ່ປຸ໋ຍນ້ຳ? ບາງຄົນວ່າ ໂອ້ຍ ເຂົາຂີ້ຄ້ານນະ ຕ້ອງໄປຊື້ອັນນັ້ນ ອັນນັ້ນແນວສີດ ເອີຍ ກໍເຈັບຫຼັງ ໂອ້ຍ ເຮົາແມ່ນວ່າສ່ວນມາກເນາະ ຊິເວົ້າໃຫ້ຟັງເດີ ຄົນບໍ່ເຂົ້າໃຈ ບໍ່ເຂົ້າໃຈຈັ່ງໃດ ມັນຕົ້ນນີ້ນະ ເຮົາປູກເອົາຫຍັງມັນ ເອົາໃບຫຼືເອົາຫົວ? ເອົາ ຕອບໄດ້ເດີ ຊິອະທິບາຍຄັກ ບໍ່ແມ່ນຫຍັງດອກ ບໍ່ໄດ້ຜິດດອກ ຊິວ່າ ເມື່ອເຮົາປູກເອົາຫົວແລ້ວ ລູກຊິວ່າ ອະທິບາຍຟັງຊີ້ເດີ ມັນຕົ້ນນະ ມັນຈະເປັນຮາກແຕ່ເດືອນທຳອິດ ເດືອນທີ 1 ມັນເປັນຮາກ ເດືອນທີ 2 ເຄິ່ງ ຫາເດືອນທີ 3 ມັນເປັນຫົວ. ສະນັ້ນແລ້ວ ກະຄືມັນຕົ້ນນີ້ນະ ມັນຈະກິນອາຫານຕ່າງຫາກພຽງແຕ່ເດືອນດຽວ. ສ່ວນຕໍ່ໄປເມື່ອມັນເປັນຫົວແລ້ວ ມັນບໍ່ດູດອາຫານໃນດິນ ໃບມັນໜາ ລຳຕົ້ນມັນເປັນກະຕູດ ກະຕູດ ກະຕູດ ເປັນຂໍ້ຫຼາຍ ເພາະມັນອາໄສນ້ຳ ອາຫານທາງອາກາດ ເຂົ້າໃຈບໍ່? ມັນຕ້ອງກິນທາງໃບ ດູດແດດ ແລ້ວມັນເປັນຫຍັງມັນຄືທົນ ແຕ່ຮ້ອນກໍຢູ່ໄດ້ເນາະ ຕົ້ນອື່ນມັນຢູ່ໄດ້ເນາະ ນ້ຳບໍ່ລົງຢູ່ໄດ້ ມັນກິນອາຫານ ມັນກໍແຮ່ງຕ້ອງການ ເພາະວ່າມັນດູດອາຫານທາງອາກາດລົງມາເດ້. ແມ່ນ ເພື່ອໃຫ້ຫົວມັນໃຫຍ່. ຄົນເຮົາບໍ່ເຂົ້າໃຈ ບາດເຮົາພັດເຂົ້າໃຈວ່າ ຊັ້ນຊື້ປຸ໋ຍເຮົາກໍຕ້ອງເປັນເມັດເປັນວ່າ ເພາະວ່າຂີ້ຄ້ານເຮັດໄດ້ໄໝ? ເຮົາຄິດໃສ່ນາ ເຮົາພັດເອົາມັນຕົ້ນມາຄິດໃສ່ນາ ຄັນນານີ້ແມ່ນ ເຮົາເອົາປຸ໋ຍໄປຫວ່ານ ມັນມີນ້ຳເນາະ ມັນກໍເປື່ອຍຕົວະ. ບັດຫາມັນຕົ້ນບໍ່ແມ່ນເດີ ເຈົ້າໄປເອົາໄປຫວ່ານຢູ່ທີ່ໂຕນີ້ ມັນຕົກລົງນີ້ປຶບ ແດດຮ້ອນບໍ່? ຮ້ອນເນາະ. ມັນໄປແດດ ມັນໄປເຜົາປຸ໋ຍ ມັນກໍຂຶ້ນອາກາດ ມັນເສຍເຄິ່ງໜຶ່ງ. ເຫັນບໍ່? ຄັນເຮົາໃສ່ຜິດຍາມປຶບ ຊ່ວງຝົນຕົກເຮົາໃສ່ປຶບ ຫຍ້າມັນກໍຂຶ້ນອີກ. ໃຫ້ເຂົ້າໃຈວ່າມັນຊິ ວິທີໜຶ່ງ ຄັນຈະໃສ່ປຸ໋ຍເມັດເດີ ກາກະຕ່າຍຫຍັງກໍແລ້ວແຕ່ ໃສ່ມັນຖືກຕ້ອງ ກົດຂອງມັນນີ້ ຕົ້ນມັນເປັນຈັ່ງຊີ້ ໃຫ້ເຮົາເອົາໄມ້ຂວດອ້ອມ ຫຼືວ່າຫຍັງກໍແລ້ວແຕ່ ສຽມກໍແລ້ວແຕ່ ຂວດອ້ອມປຶບ ແລ້ວເອົາປຸ໋ຍໂຮຍ ແລ້ວກໍຖົມ. ໂອ້ ຄັນແບບນີ້ມັນກິນ 100%. ແຕ່ລູກຈະຖາມວ່າ ເບິດທົ່ງພໍ່ຈັກເຮັກຕາ ພໍໄຫວບໍ່? ບໍ່ໄຫວເນາະ. ສະນັ້ນ ກົດຂອງມັນກໍເລີຍບອກວ່າ ວິທີເຮັດກັບພວກນີ້ເດີ ໃຫ້ອາຫານທາງຂໍ້ກັບອາຫານທາງໃບດີທີ່ສຸດ ກິນ 100% ບໍ່ມີຖິ້ມ ແລະ ປະຢັດພ້ອມ. ເຂົາກໍເລີຍນີ້ ມັນກິນແບບນີ້ນະ ກໍເລີຍວ່າເຂົາຈຶ່ງມີສູດຂອງປຸ໋ຍຜູ້ນີ້ລົງ ກໍຄືອາຫານຄົບເບິດ ດີກວ່າເຮົາໄປຊື້ໄອ້ເຄມີຕາມສູດ ມັນກໍແພງມະຫາສານ. ຫຍໍ້ມາອັນດຽວ ໂດຍແຕ່ເອົາຫົວເຊື້ອມັນນີ້ ຕອນເຮົາຕັດເນາະ ນີ້ ເອົາຕົວນີ້ນະ ເອົາມາ 5 ຊີຊີພໍ 5 ຊີຊີພໍ ເອົາມາແຊ່ໃສ່ຟືນຫຍັງກໍແລ້ວແຕ່ ເອົາ 5 ຊີຊີໄດ້ ບໍ່ຕ້ອງ ຄືໜ້ອຍແຕ່ບໍ່ຕ້ອງໄປສົນໃຈນຳມັນເນາະ ແຊ່ 30 ນາທີ ເອົາໄປປູກ 30 ນາທີ ແລ້ວໃນເດືອນທຳອິດນີ້ ມັນຊິເຮັດໃຫ້ກະຕຸ້ນໃຫ້ຮາກມັນຫຼາຍ ມັນຈະກະຕຸ້ນໃຫ້ຮາກມັນຫຼາຍເດີ. ກະຕຸ້ນໃຫ້ຮາກມັນຫຼາຍ ພໍຮາກມັນຫຼາຍແລ້ວ ກະຕາມບໍ່ພໍເດ້ ບໍ່ແມ່ນ ນອກຈາກຫົວມັນບໍ່ຫຼາຍບໍ່ພໍອີກ ມັນຈະປ້ອງກັນພະຍາດໃຫ້ກັບຕົ້ນມັນ ເພາະວ່າພະຍາດທີ່ຢູ່ໃນດິນທີ່ມັນຄ້າງໄວ້ຫຼາຍປີ ໂຕນີ້ມັນເປັນວັກຊີນປ້ອງກັນເພື່ອບໍ່ໃຫ້ເກີດພະຍາດໃຫ້ກັບຕົ້ນພືດນະ. ນີ້ຄືຕົວຫົວເຊື້ອມັນແກ້ຕົວນີ້ ກໍບໍ່ຕ້ອງຖ້າເປັນແລ້ວຈັ່ງພົ່ນເດ້ ຄວາມໝາຍ ອັນນັ້ນຄືຢາຂ້າ ອັນນັ້ນນະ. ອັນນີ້ຄືວ່າປ້ອງກັນແຕ່ຕົ້ນ ແລ້ວກໍເປັນປຸ໋ຍພ້ອມ ໃຫ້ອາຫານພືດຄົບພ້ອມ ສັດພ້ອມ. ສະນັ້ນ ເຮົາແຊ່ປັກໄປແລ້ວ ເດືອນໜຶ່ງ ເມື່ອມັນອອກໃບແບບນີ້ແຫຼະນີ້ ຈັ່ງຊີ້ ເຮົາຈັ່ງຄ່ອຍເອົາຕົວຂຽວນີ້ໄປພົ່ນ. ຕົວນີ້ກໍເຄິ່ງຝາຕໍ່ນ້ຳໜຶ່ງເປ້ ໜຶ່ງເປ້ ໜຶ່ງຖັງທີ່ເຮົາເຈຍ ເຄິ່ງຝາເດີ ຕໍ່ນ້ຳ 20 ລິດ ເຮົາໄປໃສ່ໂລດ 4-5 ມື້ມັນເລີ່ມຊັດນະ. ນີ້ເອົາຝອຍແບບນີ້ພໍ ແບບນີ້ປະຢັດກວ່າເຮົາໃສ່ປຸ໋ຍເມັດ ແລ້ວກໍບໍ່ໄດ້ເມື່ອຍອີກ. ຄັນຊິເວົ້າຕົງໆເດ້ ຄັນວ່າເຮົາຊິໃສ່ຄືຢ່າງໜ້າຫວ່ານຈັ່ງຊີ້ ມັນເສຍປຸ໋ຍຖິ້ມ ໃຫ້ເຂົ້າໃຈຊີ້ພໍແຫຼະ ມັນບໍ່ໄດ້ກິນເຮົາຊັ້ນເດ້ ມັນບໍ່ຊຶມລົງດິນ ມັນຂຶ້ນອາກາດກ່ອນ. ເຫັນບໍ່ ເດືອນທີ 2 ມັນຕົ້ນມັນຈະເປັນຫົວແລ້ວ. ພວກນີ້ຄັນມັນເປັນແບບນີ້ແລ້ວນີ້ ມັນຈະບໍ່ກິນອາຫານທາງດິນແລ້ວເດີ ເບິດແລ້ວ ມັນກິນອາຫານທີ່ທາງໃບເທົ່ານັ້ນ. ຖ້າວ່າເຮົາແຊ່ກ່ອນ ຫຼືໃສ່ປຸ໋ຍພວກນີ້ ພວກໃບຫງິກໃບງໍມັນຈະຕ້ານໝົດເລີຍ ບໍ່ໃຫ້ເປັນພະຍາດເລີຍ. ນີ້ຄືມັນຕົ້ນງ່າຍໆ ຕອນນີ້ບໍ່ມີຫຍັງ ໃສ່ກໍໃສ່ງ່າຍໆເນາະ. ເດືອນທຳອິດນີ້ແມ່ນເຮົາແຊ່ແລ້ວໄປປູກ ເດືອນໜຶ່ງມັນໄປເປັນໃບປີວີຂຶ້ນມາ ເຮົາຈະເອົາຕົວນີ້ພົ່ນ ພົ່ນແລ້ວປຶບ ດູ 7 ມື້ເພີ່ມກໍໄດ້ ຄັນບໍ່ 7 ມື້ກໍ 10 ມື້ສີດອີກກໍໄດ້ຊີ້ນະ ບໍ່ເປັນຫຍັງ ບໍ່ໃຫ້ເກີນປະມານນັ້ນເນາະ. ຕົວນີ້ນີ້ ເວລາສີດ ສີດເວລາໃດຕົ້ນໄມ້ມັນຊິກິນດີກວ່າ ສີດຍາມມື້ເຊົ້າ ສູງສຸດຮອດ 9 ໂມງເຊົ້າ. ຄັນຕອນບ່າຍໄດ້ບໍ່? ຕອນບ່າຍຄັນມັນຮ້ອນໆ ບໍ່ແນະນຳເນາະ. ຖ້າເປັນຕອນແລງໄດ້ບໍ່? ຕອນແລງໄດ້ຢູ່ ແຕ່ວ່າມັນຈະກິນອາຫານບໍ່ຄົບເໝືອນກັບຕອນເຊົ້າ. ເປັນຫຍັງ? ເພາະວ່າຕົ້ນໄມ້ນີ້ ຖ້າມັນກິນຮອດຍາມມື້ແລງໄປປັບ ຮອດ 6 ໂມງເຮົາສີດ ກາງຄືນມັນເອຍອອກເດ້ ກາງຄືນມັນຈະເອຍອອກ. ຕົ້ນໄມ້ມັນບໍ່ກິນອາຫານຕອນກາງຄືນ ເຫັນບໍ່? ມັນຈະປ່ອຍກາສກາບອນນິກອອກ ເຫັນບໍ່? ແຕ່ວ່າເຂົາຫ້າມບໍ່ໃຫ້ນອນໃຕ້ຕົ້ນໄມ້ ຄືເປັນຫຍັງ? ມັນປ່ອຍພິດເດ້ ມັນຄາຍອອກ. ສະນັ້ນ ຄັນຈະໃຫ້ເຕັມແມັກທີ່ສຸດຄື 9 ໂມງເຊົ້າຫາ 6 ໂມງເຊົ້າ ເຮົາສີດລະຫວ່າງນີ້ ມັນຈະກິນເບິດມື້ ອາຫານມັນກໍຄົບ. ຕ່າງປະເທດເຂົາລົງທຶນຫຼາຍເດ້ ເພາະວ່າພຸ້ນນະ ໄປຈັກຕໍ່ນັ້ນ ຕໍ່ທໍ່ຕົວຢ່າງ ເພາະວ່າບ້ານເຂົາ ເຂົາມີສູດ ມີຫຍັງເຮັດເທົ່າໃດ ມີໂຄງການລົງເດ້ ບໍ່ລົງທຶນ ບາດນີ້ເຂົາກໍໄປຊື້ມາແພງ. ບ້ານເຮົາສ່ຳເຮົາເຮັດເນາະ ເອົາສ່ຳມັນຢູ່ລອດກໍພໍດີ ບ້ານເຮົານະ. ກໍເລີຍວ່າແນະນຳເອົາຈັ່ງຊີ້ ຊຸດນີ້ພໍ ມັນໄດ້ຕັ້ງ 10 ເຮັກຕາ ແຕ່ຊຸດໜຶ່ງເດີ. ນີ້ຄືຈຸດດີ 10 ເຮັກຕາ ຖ້າສີດສາມເທື່ອ ຖ້າສີດສອງເທື່ອມັນກໍໄດ້ 5 ເຮັກຕາ ເພາະວ່າຊຸດໜຶ່ງນີ້ ຊຸດໜຶ່ງມັນໄດ້ 10 ແມ່ນບໍ່? ເຮົາສີດແບບໜຶ່ງກໍຫ້າແລ້ວເນາະ ກໍເລີຍອີກຫ້າ ເຮົາສີດມາສອງກໍເບິດ ປະມານນະ ສີດສອງເທື່ອກໍເບິດແຫຼະ ຄັນ 5 ເຮັກຕາ. ຄັນເຮົາສີດສາມເທື່ອສີ່ເທື່ອດູແລ້ວແຕ່ 7 ມື້ສີດເທື່ອໜຶ່ງກໍແຮງດີ. ແຕ່ວ່າຊິບອກວິທີວ່າຕອນເຮົາຊິເອົາໄປໃສ່ ໃສ່ຈັ່ງໃດແດ່ ວິທີປ້ອງກັນພະຍາດ ແລ້ວກໍມີວິທີຕອນຫົວມັນໃຫຍ່ມັນລົງ ມັນມີຢູ່ໃນນີ້ສາມຊຸດນີ້ແຫຼະ ງ່າຍໆ ສະບາຍໆ ນັ້ນນີ້ ມັນຊິເຮັດໃຫ້ຫົວມັນໃຫຍ່ຂຶ້ນ. ຖ້າເຮົາເອົາເຄມີບໍ່ໄຫວດອກ ເຄມີການທີ່ເຮົາເຄີຍໃຊ້ນັ້ນນີ້ ອັນນີ້ບວກນີ້ ຊ່ວງນີ້ມີບວກນີ້ ບວກລະເຮັກຕາລະເທົ່າໃດ? ເຮັກຕາລະຫົກກະສອບ ລາຄາກໍແພງແມ່ນບໍ່? ໄປໃສ່ແລ້ວລາຄາຂາຍມັນສ່ຳນີ້ແມ່ນບໍ່? ໝົດແລ້ວ ເຂົາກໍເລີຍເລືອກແຕ່ຕົວນີ້ຊະອັນດຽວ ເອົາແຕ່ຕອນຂຽວສັບຊື່ໆ ເດືອນໜຶ່ງກໍບໍ່ມີອາຫານຄືເກົ່າ ເກີດແຕ່ໃດກໍຕ້ອງໄປໃສ່ນະ ດູແບບນີ້ດີກວ່າເດີທ່ານເດີ ນີ້ເດີ ເຮົາຈັ່ງຊິຖືກສູດເກີດນີ້ນະ ເນຍ ຕົວນີ້ນີ້ແມ່ນຕົວເຂົາໃສ່ໃນຫົວມັນເນົ່າ ຕົວນີ້ ຫົວມັນເນົ່າໃສ່ໃນກູ້ໄດ້ເດີ ຕົວນີ້ກູ້ຫົວເນົ່າໄດ້ສະບາຍ ຕົວນີ້ເດີ ນີ້ ມັນຕົ້ນ ນີ້ຄືວ່າສູດມັນຕົ້ນ ກັບປຸ໋ຍເກົ່າກະເສດນາໂນ ສາມາດຕົ້ນໄມ້ແລ້ວຕົ້ນມັນແບບນີ້ນະ ເຮົາໄປສີດ ສີດ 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 ສາມຮອບ ມັນກໍຂຶ້ນມາ ນີ້ສີດເບົາໆຈັ່ງຊີ້ ບໍ່ຕ້ອງຫຍັງມາກມາຍ ສີດກະ ຄັນມັນສູງກໍສີດຂຶ້ນຈັ່ງຊີ້ ເອົາ ຍ່າງໄປເລີຍນະ ບໍ່ແມ່ນຊິໄປຈີດແຕ່ລະຕົ້ນໃດ ບໍ່ແມ່ນຊັ້ນເດີ ເອົາຊີ້ໂລດ ຍ່າງໄປໂລດຊີ້ນະ ມັນກິນເອງມັນ. ກໍບໍ່ເຖິງຂະໜາດແລ່ນ ກໍພໍໃຈໂລດ ຍ່າງເອົາ ສີດເອົາ ເອົາຝອຍລົງໄປ ເພາະອາຫານມັນຊິຕົກໃສ່ໃບ ໃບມັນຊິດູດຊຶມເອງ ມັນເປັນນາໂນ ຕິດປຶບ ດູດປັບ ເອົາໄປສີດຊະ ມັນໄວ ມັນເປັນນາໂນ ມັນເປັນນາໂນ ມັນຈະຕິດປົບເລີຍ. ອັນນີ້ຄືສູດມັນຕົ້ນວ່າຊັ້ນເດີ ນີ້ ເຂົາໃສ່ຜ່ານມາ ເບິ່ງແມ່ ນີ້ສູດມັນ ນີ້ ນີ້ມັນຕົ້ນ ນີ້ສູດມັນ ດຽວຊິຈັດໃຫ້ເດີທ່ານ ນີ້ນະ. ສູດມັນຕົ້ນນີ້ເດ້ ນີ້ເຂົາໃສ່ຜ່ານມາ ເຂົ້າ ບ້ານເຮົາກໍປູກຢູ່ດອກເຂົ້າເນາະ ເປັນຫຼັກເນາະ ເຂົ້າໃຫ້ເບິ່ງເຂົ້າເດີ ເຂົ້ານີ້ສູດເຂົ້າຈັ່ງໃດ ສູດສາກົນກ່ອນ ສູດສາກົນຮອງພື້ນ 16-20 ເລັ່ງ 46.0 ຮັບຕອນມັນຖືພາມານ 16-88 ຫຼື 18-8 ອັນໃດອັນໜຶ່ງກໍໄດ້. ເວລາມັນຮັບຮວງໂດຍ 15 15 15 ເອົາ ຟັງກາກະຕ່າຍເວົ້າເດີ ວ່າເປັນຈັ່ງໃດ ຟັງສູດເຂົາ ທີ່ເຮົາຊື້ກາເຂົາມານີ້ແຫຼະ ແຕ່ເຮົາໃສ່ບໍ່ຖືກນີ້ແຫຼະ ຟັງຕົວນີ້. ປູກເຂົ້າໃນດິນຊາຍກັບປຸ໋ຍຕຣາກະຕ່າຍ ຕົ້ນເຂົ້າສົມບູນ ຮວງໃຫຍ່ ໄດ້ຜົນຜະລິດດີ ມາຊົວ. ພື້ນທີ່ນາດິນຊາຍຈະມີຢູ່ທາງພາກເໜືອ ແລະ ພາກອີສານ ດິນຈະມີທາດອາຫານທີ່ຕ່ຳ ເພື່ອໃຫ້ຕົ້ນເຂົ້າສົມບູນ ປຸ໋ຍຕຣາກະຕ່າຍ ຂໍແນະນຳດັ່ງນີ້ຄັບ. ເຂົ້າໄລຍະແຕກກອ ຕ້ອງເລັ່ງບຳລຸງ ເພີ່ມຄວາມສົມບູນ ເພື່ອໃຫ້ຕົ້ນເຂົ້າແຕກກອດີ. ແນະນຳໃສ່ປຸ໋ຍຢູເຣຍຕຣາກະຕ່າຍ ສູດ 46-00 ປະສົມກັບປຸ໋ຍຕຣາກະຕ່າຍ ສູດ 16-16-8 ຫຼື ປຸ໋ຍຕຣາກະຕ່າຍ ສູດ 16-8-8 ຊ່ວຍໃຫ້ຕົ້ນເຂົ້າໂຕໄວ ຕົ້ນສົມບູນ ເຂົ້າຈະແຕກກອດີ. ເຂົ້າໄລຍະຕັ້ງທ້ອງຕ້ອງດູແລຢ່າງດີ ເພາະຕົ້ນເຂົ້າຕ້ອງການການບຳລຸງ ເພື່ອປະສົມເກສອນໄດ້ດີ ເມລັດເຂົ້າເຕັມທ້ອງ. ເລືອກໃຊ້ປຸ໋ຍຕຣາກະຕ່າຍ ສູດ 16-16-8 ຫຼື ປຸ໋ຍຕຣາກະຕ່າຍ ສູດ 16-8-8 ບຳລຸງໃຫ້ໃບຂຽວທົນ ຂຽວນານ ຕົ້ນແຂງແຮງ. ເຂົ້າໄລຍະອອກດອກຮັບຮວງ ເນັ້ນບຳລຸງເພີ່ມນ້ຳໜັກໃຫ້ເມລັດເຕັງ ໄດ້ຮວງໃຫຍ່. ແນະນຳໃສ່ປຸ໋ຍຕຣາກະຕ່າຍ ສູດ 15-15-15 ກະຕ່າຍດຳ ເພື່ອບຳລຸງເມລັດເຂົ້າໃນຊ່ວງສ້າງນ້ຳນົມ ສ້າງແປ້ງ ໃຫ້ເຂົ້າຮວງໃຫຍ່ ເມລັດສວຍ. ປູກເຂົ້າໃນດິນຊາຍ ຕົ້ນເຂົ້າສົມບູນ ຮວງໃຫຍ່ ໄດ້ປະລິມານເຂົ້າເຍີະ ຕ້ອງປຸ໋ຍຕຣາກະຕ່າຍ ປຸ໋ຍອັນດັບໜຶ່ງໃນໃຈ ຊົວເດະໆ. ອັນນີ້ຄືສູດເຂົ້າ ເຮົາບໍ່ເຄີຍໃສ່ແບບນີ້ແມ່ນບໍ່? ເພາະວ່າບ້ານເຮົາຈະໃສ່ຕາມຄວາມຮູ້ສຶກ ດິນມັນໄດ້ເສຍ ດິນເສຍແລ້ວແກ້ບໍ່ໄດ້ ບາດນີ້ເຮົາຊິແກ້ ຈະເພຍມັນເລີຍລົງຫຼາຍ ແລ້ວກໍເພຍມາທຸກປີ ເຮົາພັດບໍ່ຈັກ. ດຽວຊິບອກເລື່ອງວິທີເຂົາເຮັດຈັ່ງໃດ. ສະນັ້ນສູດຈິງຂອງປຸ໋ຍເຄມີ 50 ກິໂລຕໍ່ 1 ໄຮ່ເໝືອນກັນ ເຮັກຕາໜຶ່ງ 24 ກະສອບ ຈັ່ງຖືກ ບໍ່ໄຫວ. ບັດນີ້ໃສ່ ເຂົາໃສ່ຈັ່ງໃດນີ້? ເຂົາໃສ່ສາມຊ່ວງເດີ ເຂົາໃສ່ຊ່ວງແຕກກໍ ຕັ້ງທ້ອງ ຮັບຮວງ ຄືປະເທດໄທ. ປະເທດລາວເຮົາປົກກະຕິກໍຕ້ອງສາມ ບ້ານເຮົາມີຮອງພື້ນ ແຕກກໍ ຕັ້ງທ້ອງ ແຕ່ບ້ານເຮົາຫຍັບໄປອີກ ເປັນຮອງພື້ນກັບແຕກກໍບໍ່? ບາງຄົນກໍຫຍັບໄປອີກເທື່ອດຽວ ພັດວ່າຈັ່ງໃດ ຄືເຂົາມັນບໍ່ໄດ້ໃຈວ່າເຂົາຕົວະເຮົາ ພັດວ່າບໍ່ແມ່ນໃດ ເຂົາໃສ່ບໍ່ຖືກ. ສະນັ້ນ ການເຮັດນາຢູ່ປະເທດເຂົາ ເຂົາຕ້ອງຕຽມປຸ໋ຍຢູ່ກາຕົວທີ່ເຮົາເຄີຍໃສ່ນີ້ແຫຼະ ສີ່ສູດຈັ່ງຊີ້ ເພື່ອວ່ານາ ຕົ້ນໄມ້ ຕົ້ນເຂົ້າຈຶ່ງຊິກິນສົມບູນແບບ. ແຕ່ຖ້າວ່າເຂົາໃສ່ຫຼາຍໄປແລ້ວ ດິນມັນເສື່ອມມັນໂຊມ ເຂົາເອົາຂີ້ແກບລົງ ກູຄືນດ້ວຍຂີ້ແກບ ເທົ່ານັ້ນເອງ ເຮັດນາສະບາຍໆເດີ. ແຕ່ວ່າມາໃສ່ຫຼາຍບໍ່ ບາດເຂົາໃສ່ປຸ໋ຍຫຼາຍ ດິນມັນຕາຍເນາະ ດິນມັນຕາຍ ດິນມັນເສື່ອມ ດິນມັນໂຊມ ເຂົາຈະໃສ່ຂີ້ແກບໄປລົງຫຼາຍ ສຸດທ້າຍມາເຂົາກໍໃສ່ປຸ໋ຍນ້ຳແທນ ເຫັນບໍ່? ເພາະວ່າປຸ໋ຍນ້ຳ ດິນຊາຍ ປຸ໋ຍນ້ຳດີສຸດ ເພາະວ່າບໍ່ມີນ້ຳກໍໄດ້ ຂໍແຕ່ວ່າເອົາປຸ໋ຍນ້ຳໄປພົ່ນ ມັນກິນທັງໃບ ແລະ ໃຫຍ່ ເອົາໝາກເອົາຜົນໄດ້ຄືກັນເດີ. ປຸ໋ຍນ້ຳມັນດີຈັ່ງຊັ້ນ ບໍ່ຕ້ອງຖ້ານ້ຳເຕັມ ນ້ຳຄົບ ນ້ຳຫຍັງບໍ່ຈຳເປັນ ປຸ໋ຍນ້ຳມັນຈະໃຫ້ເລື້ອຍໆ ມັນຈະບໍ່ຄືກັບປຸ໋ຍນ້ຳ ປຸ໋ຍເມັດ. ນີ້ທ່ານ ສະນັ້ນສູດບ້ານເຮົາໃສ່ສ່ວນຫຼາຍເປັນຈັ່ງຊີ້ 16-20 ຮອງພື້ນ ເລັ່ງດ້ວຍ 46.0 ແມ່ນບໍ່ພໍ່ໃຫຍ່? ຈົບເນາະ. ເຮົາໃສ່ຄູ່ກັນປານນີ້ເດີ. ບັດເຮົາໃສ່ຄູ່ກັນສອງອັນນີ້ ເປັນຫຍັງມັນຄືເພຍມາ? ແຕ່ກີ້ບໍ່ມີ ບັດນີ້ເພຍຄືມາ? ເພຍມາເພາະວ່າຫຍັງ? ເພາະເບິ່ງຕາມສູດມັນເດີ. ສູດປຸ໋ຍເຄມີ NPK ເລກທາງໜ້າໃຫ້ໃບໃຫ້ລຳໃຫ້ຂຽວ ເລກທາງກາງໃຫ້ຮາກໃຫ້ດອກໃຫ້ຄວາມແຂງ ເລກສຸດທ້າຍໃຫ້ໝາກໃຫ້ຜົນໃຫ້ລົດຊາດ. ເຮົາໃສ່ໄປຮອງພື້ນ ຕອນຮອງພື້ນເພື່ອໃຫ້ເລກ 20 ທຳງານ ຈັບແລ້ວ 14 ວັນ ເຮົາໃສ່ 4600 ໃຫ້ຫຍັງນີ້ ໃຫ້ໃບ ໃຫ້ລຳເນາະ ໃຫ້ຂຽວເນາະ. ບາດນີ້ລະດູໜຶ່ງເຮົາໃສ່ 16% ຕອນຮອງພືດ ຄວາມຂຽວມີລະ 16% ເລັ່ງ 46 ລະດູໜຶ່ງເຮົາໃສ່ຢູເຣຍ 62%. ຢູເຣຍນີ້ເປັນຫຍັງ? ຢູເຣຍນີ້ໃຫ້ພືດຂຽວເດີ ເອີ້ນວ່າເລັ່ງທາດນ້ຳຕານໃຫ້ພືດ. ຄືຄົນນີ້ໃຫຍ່ດ້ວຍນ້ຳຕານ ກິນເຂົ້າລົງໄປມັນກໍເປັນນ້ຳຕານ ກິນຫຍັງລົງໄປແປງເປັນນ້ຳຕານ. ເວລາເຮົາບໍ່ສະບາຍເປັນຫຍັງ? ນ້ຳຕານມັນເກີນ ຕັບອ່ອນເຮົາບໍ່ທຳງານ ໃຫ້ເປັນເບົາຫວານ. ສະນັ້ນວ່າເຂົ້າກໍເປັນນ້ຳຕານ ທຸກຢ່າງເປັນນ້ຳຕານໝົດເດີ. ຄັນບໍ່ເປັນນ້ຳຕານ ຄົນເຮົາເຫື່ອອອກບໍ່ໄດ້. ສະນັ້ນຄົນເຮົາມີກະສັບກະເສງນ້ຳຕານຮ່າງກາຍຫຼາຍ ແຕ່ວ່າເປັນຫຍັງຄືບໍ່ເປັນເບົາຫວານ? ເພາະວ່າຕັບອ່ອນເຂົາຍັງແຂງແຮງຄຸມໄດ້. ຄົນເຖົ້າອ່ອນແອ ຕັບອ່ອນບໍ່ທຳງານຫຼາຍ ເວລານ້ຳຕານມັນເກີນເຮັດໃຫ້ເຮົາປວດຫົວ ແລ້ວໄປກວດນ້ຳຕານເກີນບໍ່? ຄືບາງຄົນຂຶ້ນຕາ ເປັນຫຍັງຕາໝອກຕາໝອກ ພະຍາດມັນມາຈາກນ້ຳຕານບໍ່ຄົງທີ່. ສະນັ້ນກໍເລີຍວ່າເຂົ້າເໝືອນກັນ ເຂົ້າມັນໃຫຍ່ດ້ວຍທາດນ້ຳຕານ ນ້ຳຕານມາຈາກໃສ? ຈາກທາດຢູເຣຍເທົ່ານັ້ນ. ສະນັ້ນເປັນຫຍັງເຮົາໃສ່ປຸ໋ຍ 4600 ປຸ໋ຍກາກະຕ່າຍສີຟ້າ ມັນຄືຂຽວໄວ ເພາະວ່າມັນຟ້າວຊັກ ເພາະເລັ່ງນ້ຳຕານ. ແຕ່ເຮົາເລັ່ງນ້ຳຕານກັນຕະຫຼອດ ຕະຫຼອດ ຕະຫຼອດ ເໝືອນຄົນນີ້ນະ ເຫັນເຫຼືອງບໍ່ໄດ້ໃສ່ນ້ຳຕານອີກ ຄືຄົນນະ ຂໍແຕ່ຫາວກໍໃສ່ນ້ຳຕານ ຂໍແຕ່ເມື່ອຍໃສ່ນ້ຳຕານ ເປັນພະຍາດບໍ່? ເປັນເນາະ ພືດເດີ ອ້ວນບໍ່? ອ້ວນເນາະ ຄັນອ້ວນນີ້ບໍ່ມີແຮງເນາະ ຢາກແຕ່ນອນ ພືດເໝືອນກັນເດີ. ຄົນເຮົາເວລາເຮັດເຂົ້າ ເຮັດນາເຂົ້າ ເຫັນມັນຕຶງ ເຫັນມັນໃຫຍ່ ມັນຂຽວ ມັນຊັດ ແລ້ວເຫັນມັນເນີ້ຍ ດີໃຈບໍ່? ດີໃຈ ແຕ່ມັນອ້ວນເດ້. ຄັນມັນອ້ວນປຸບ ນ້ຳໝອກລົງ ຝົນລົງ ນີ້ຄົນເຮົາ ເຫັນໄໝ? ມັນຈຶ່ງນອນແອບແບບວ່າຊັ້ນເດ້. ຄືວ່າມັນອ້ວນ ມັນບໍ່ມີແຮງນະ ເວລາມີຫຍັງມາ ມັນຄຶງບໍ່ໄດ້ ມັນລົ້ມເນາະ. ພໍມັນລົ້ມໄປໝົດ ນ້ຳຕານເກີນ ພໍນ້ຳຕານເກີນບາດນີ້ ພະຍາດມັນເຂົ້າມາສອງທາງເດີ. ໜຶ່ງ ພະຍາດມາທາງອາກາດ ທາງອາກາດຈາກໃສ? ມັນຂຽວນີ້ແມ່ນເພ້ຍມາ ເພ້ຍມັນບໍ່ໄດ້ມາກິນເຂົ້າຂຽວເດ້ ເພ້ຍມັນມາກິນທາດນ້ຳຕານຕິດໃນໃບເຂົ້າເທົ່ານັ້ນ ທຸກທ່ານ ໃຫ້ເຂົ້າໃຈເດີ ມັນບໍ່ໄດ້ມາກິນຄວາມຂຽວ. ຄັນຄວາມຂຽວເພ້ຍມັນ ຫົວຫຍ້ານີ້ກໍແທ້ສຸດເດ້ເນາະ ຂຽວບໍ່ຂຽວມັນຄືບໍ່ລົງອະ ມັນຄືບໍ່ເຫັນເຫຼືອງແອບໆເນາະ. ບັດຫາກຕົວເພ້ຍຕົວມັນແດງໆນະ ໃບໄຜ່ຂຽວເຂົ້າແມ່ນບໍ່? ເອົາ ມັນຄືບໍ່ໄປຜ່າໄປກິນ ມັນເຫຼືອງຄືກັນ? ມັນບໍ່ແມ່ນເດີພໍ່ໃຫຍ່ເດີ ມັນບໍ່ໄດ້ກິນຂອງຂຽວ ເພ້ຍມັນມາກິນອາຫານມັນທີ່ຕິດໃນໃບເຂົ້າ ກໍຄືຢູເຣຍທີ່ມັນເກີນ ເພາະວ່າພືດມັນດູດອາຫານທາງຮາກ ພໍ່ໃຫຍ່ ກິນໄປແລ້ວມັນຖ່າຍ ມັນຖ່າຍອອກທາງໃບ ບັດນີ້ມັນໄປຕິດຢູ່ໃນນັ້ນນະ ພໍມັນຕິດໃນໃບເຂົ້າ ເພ້ຍມັນບໍ່ມີຕາເດ້ ມັນມີແຕ່ໜວດ ມັນບິນ ມັນມາຈັບ ຈັບ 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 ມັນມີບ່ອນກິນ ມັນດູດກິນຢູ່ໃນໃບເຂົ້າທີ່ເຫຼືອ ມັນມາ ມັນບໍ່ມາຜູ້ດຽວ ມັນເອົາເມຍມັນມານຳ ມັນກໍອອກລູກອອກເຕົ້າຕິບາດນີ້ ເອີ້ນພີ່ເອີ້ນນ້ອງມານີ້ ມັນໄປກິນ ສຸດທ້າຍມາຂີ້ໃສ່ຍ່ຽວໃສ່ ຕົ້ນໄມ້ເຮົາມີບັນຫາ ບໍ່ແມ່ນຍ້ອນຫຍັງ ຍ້ອນຂີ້ເພ້ຍ ຍ່ຽວເພ້ຍ. ສະນັ້ນມັນເຫຼືອງແບບນີ້ ເຫັນບໍ່? ນີ້ມັນເປັນຈັ່ງຊີ້ ມັນມາ ບັດເຮົາກໍເລີຍພາກັນຂ້າ ພາກັນໄລ່ ພາກັນສີດຢາ ບັດສີດຢາແລ້ວ ກຳລັງສີດມື້ນີ້ສາມມື້ມາໃໝ່ເນາະ ເຮົາກໍວ່າ ປ້າ ເພ້ຍຍຸກເທັກໂນໂລຢີ ຍຸກໄອໂຟນນີ້ນະ ມັນຄືບໍ່ຕາຍງ່າຍ ບໍ່ແມ່ນເດີ ຕົວເຮົາສີດມັນຕາຍແລ້ວ ແຕ່ຕົວມັນມາໃໝ່ຫັ້ນ ມັນກຸ່ມໃໝ່ອີກມັນມາ ເພາະຫຍັງ? ມັນມີອາຫານມາເດ້ ມັນກໍຢາກມາ ວ່າຊັ້ນຊະ ເພາະວ່າມັນກິນມັນມາ ມັນກໍມາຢູ່ ຄືເຮົາຂ້າໜູນີ້ເດ້ ໜູເຮືອນ ເອົາ ຈັບຕາຍໄປແລ້ວ ມັນກໍມາໃໝ່ ມັນມາຈາກເຮືອນໃໝ່ມາອີກ ເພາະມັນມີບ່ອນໃຫ້ມັນກິນເດ້ ຄັນບໍ່ມີຂອງກິນ ມັນກໍເໝືອນໂຈນລັກເຂົ້າເຮົານີ້ ມີວິທີດຽວບໍ່ໃຫ້ມັນລັກເຂົ້າ ເຮັດຈັ່ງໃດ? ຂາຍໃຫ້ມັນເບິດ ແມ່ນບໍ່? ມັນບໍ່ມີເຂົ້າ ມັນກໍບໍ່ມາ ແມ່ນບໍ່? ຄັນມັນມີເຂົ້າແລ້ວເປີດປະຕູໄວ້ ບຸນີ້ມາກໍຖືກຈັບ ມັນກໍມາໃໝ່ ມັນເຫັນບ່ອນມັນຊິເອົາ ພັດວ່າໂຈນຫຼາຍ ຫຼາຍຈົນມັນເຫັນບ່ອນເອົາມັນ ຄັນວ່າຂາຍເບິດມັນກໍບໍ່ລັກ ກໍຄືກັນນີ້ ເພ້ຍຄືກັນທຸກທ່ານ ຄືໝາຍຄວາມວ່າ ຄັນເຮົາຊິໃຫ້ມັນບໍ່ມາອີກ ກໍຄືມັນຕ້ອງບໍ່ມີອາຫານຕິດຢູ່ໃນໃບເຂົ້ານີ້ນະ ຕາບໃດທີ່ມັນມີໄລ່ອອກແລ້ວ ມັນກໍມາອີກເດ້ ຂອງຕົວນັ້ນມັນຕາຍແລ້ວ ມັນບໍ່ກິນຂອງມັນ ມັນບໍ່ຈັກນຳເຮົາດອກ ມັນບໍ່ມີເສື້ອນຸ່ງສ່ຳເພ້ຍເນາະ ມີບໍ່ເພ້ຍເສື້ອ ເພ້ຍໃສ່ເສື້ອມາງາມບໍ່ງາມ ບໍ່ມີເດ້ເນາະ ມັນບໍ່ຈັກນຳເຮົາ ສະນັ້ນທາງພາກລັດເພິ່ນຈັ່ງໃຫ້ລົດປຸ໋ຍເຄມີລົງເດີ ຄວາມໝາຍ ບໍ່ແມ່ນໃຫ້ເຊົາໃຊ້ໃດ ເຊົາໃຊ້ບໍ່ຖືກເດີ ເປັນຫຍັງຄືບໍ່ ຄືຄົນນີ້ແຫຼະວ່າ ພໍ່ຕ້ອງເຊົາກິນນ້ຳຕານເດີ ແມ່ນ ໂຕພໍ່ເຂົ້າໃຈຄືນ້ຳຕານໂຕໃສ່ເຝີແມ່ນບໍ່? ທີ່ຈິງນ້ຳຕານເຂົ້າກັບນ້ຳຕານ ພໍ່ໃຫຍ່ລອງຫຍ້ຳເຂົ້າແບບຄົນບໍ່ເປັນເບົາຫວານ ເຂົາບໍ່ໃຫ້ກິນເຂົ້າໃໝ່ເດ້ ກິນຫຼາຍບໍ່ໄດ້ແມ່ນບໍ່? ມັນຄືເຂົ້າກໍເບົາຫວານ ເຂົ້າຈີ່ກໍເບົາຫວານ ເຝີກໍເບົາຫວານ ຈະຫຍ້ຳລົງແມ່ ທາດແປ້ງທຸກຊະນິດຄືນ້ຳຕານເບິດ. ຄັນບໍ່ໃຫ້ກິນພວກນັ້ນ ຄົນກໍຕາຍເລີຍ ຄົນຢູ່ບໍ່ໄດ້ເດ້. ແຕ່ວ່າເຮົາເຂົ້າໃຈຜິດຊື່ໆນະ ຄືກັນກັບນີ້ກັນ ໃຫ້ຫຼຸດລົງເດີ ບໍ່ແມ່ນບໍ່ໃຫ້ໃສ່. ຄັນບໍ່ໃຫ້ໃສ່ ພືດມັນກໍບໍ່ໃຫຍ່ເວີຍ. ເຫັນບໍ່ ຄົນເຮົາບໍ່ເຂົ້າໃຈ. ສະນັ້ນ ປຸ໋ຍໂຕນີ້ຫຼຸດລົງໃນການໃສ່ ຈັ່ງຊີ້ຊະ. ສະນັ້ນ ຄັນຊິໃສ່ຄູ່ກັບປຸ໋ຍເຮົາໄດ້ບໍ່? ໄດ້. ໃຫ້ໃສ່ແຕ່ກ້າເດີ ຂອງເຮົາບໍ່ໃຫ້ໃສ່ກ້າ. ເປັນຫຍັງບໍ່ໃຫ້ໃສ່ກ້າ? ຮາກມັນຫຼາຍ ເວລາເຮົາຫຼົກມັນຂາດ. ຄັນມັນຂາດເຮົາກໍຊິດ່າ ບໍ່ໄດ້. ເອົາພວກນີ້ໃສ່ກ້າຢ່າງດຽວ. ເທື່ອໆ ຈັ່ງມາໃສ່ປຸ໋ຍເຮົາເດີ. ສະນັ້ນ ຖ້າເຮົາໃສ່ແຕ່ມັນຢ່າງດຽວ ບັນຫາກໍຄືນີ້ແຫຼະ ດິນມັນເສື່ອມ ດິນໂຊມ ແລະ ຄົນສ່ວນມາກນີ້ ບາງຄົນນີ້ປະສົມປຸ໋ຍແລ້ວກໍຫວ່ານ ຂີ້ຄ້ານໃສ່ຫຼາຍເທື່ອ. ເຄີຍເປັນບໍ່? ເອົາ ຮອງພື້ນກໍຊິໃສ່ຢູ່ແລ້ວ ເລັ່ງກໍໃສ່ ຈັກໄດ້ ປະສົມບາດດຽວຫວ່ານເລີຍກໍແລ້ວນະເນາະ. ເດີ ເຮົາໃສ່ໄປບໍ່ເກີນ 3 ປີເດີ ລີບ ເຂົາລີບ. ເປັນຫຍັງຄືລີບ? ເພາະວ່າຄຳວ່າປຸ໋ຍນີ້ ມັນຊິກິນຕາມຊ່ວງຂອງພືດຕ້ອງການ. ເຮົາພັດເອົາມາລວມກັນເບິດໃຫ້ບາດດຽວ ວ່າໃຫ້ມັນແລ້ວເລີຍ. ແບບເຮົາມີລູກສາວນີ້ນະ ເຮົາຄິດໃສ່ເຮົານະ ກູແຕ່ກີ້ກໍບໍ່ກິນເບຍດອກ ກູໃຫຍ່ມາກູກິນເຂົ້າພັນລະວົງພຸ້ນແຫຼ້ວ. ອີນາງນີ້ໃຫຍ່ມາກໍຊິບໍ່ຕ່າງກູດອກ ເອົານີ້ຊິຈ້າງມຶງໄປໂລດ ແຕ່ຍັງນ້ອຍ ໄດ້ບໍ່? ເນາະ ຍາມມັນກິນນົມ ມັນກໍກິນນົມແມ່ນບໍ່? ມາກິນນົມໜັກໆເລີຍ ກິນເບຍຄືກູນີ້ ກິນມັນກໍກິນຕອນມັນໃຫຍ່ ໄດ້ບໍ່ແບບນີ້? ຕາຍບໍ່ຄົນ? ກໍຍັງວ່າມັນສະໜອງອາຍຸມັນ ອາຍຸພືດເໝືອນກັນ ຂະໜາດເປັນໄຂ້ເນາະ ເຮົາເປັນແມ່ ເຮົາກິນຢາກຳໜຶ່ງເນາະ ເກືອບເຊົາໄຂ້ບໍ່? ໂອ້ ຢານີ້ດີເຮີ້ຍ ບັດລູກເຮົາໄຂ້ ໃຫ້ມັນກິນ ຕາຍເດ້. ສະນັ້ນມັນຕ້ອງມີຢາເປັນນ້ຳແມ່ນບໍ່? ຄັນເຮົາເປັນໄຂ້ ເອົາຢານ້ຳລູກກິນເຊົາບໍ່? ບໍ່ເຊົາອີກ. ກໍຍັງວ່າເຄມີມັນເປັນຈັ່ງຊັ້ນເດີ ບໍ່ແມ່ນໄປໃສ່ເອົາເອງໃດ໋ ບໍ່ດີ. ເຂົ້າໃຈງ່າຍເນາະ? ນີ້ແຫຼະ ໃຫ້ໃສ່ຕາມຊ່ວງເຂົາ ຮອງພື້ນໃຫ້ໃສ່ໂຕນີ້ ເລັ່ງໂຕນີ້ ໄລຍະຫ່າງຕາມເຂົາບອກ. ຄັນຊັ້ນ ຜົນລັບຕາມມາຄືເຂົ້າລີບ ເຂົ້າເສຍເດີ ເຂົ້າເປັນພະຍາດ. ນີ້ແຫຼະ ທ່ານເບິ່ງແມ່ ຂຽວນີ້ງາມແລ້ວ ສັກໄປ ແຕ່ວ່າມັນໝາກມັນຈະຫົດລົງ ແຕ່ວ່າເປັນອາຫານຂອງຕັກກະແຕນ. ຕັກກະແຕນມັນຊິມາກິນ ມັນເອົາເມຍມັນມານຳຄືກັນ ເອົາພີ່ນ້ອງມັນມາເບິດທາງອາກາດ. ບາດນີ້ອາຫານທາງດິນ ຖ້າຈະບໍ່ເຕີມ ໂລກຂອບໃບແຫ້ງ ໂລກລຳຕົ້ນເນົ່າ ໂລກກາບໃບເນົ່າ ໂລກຈຸດສີນ້ຳຕານ ເບິດລິດປຸ໋ຍປຶບ ພະຍາດມາໂລດ. ນີ້ພະຍາດມາ ກຳລັງວ່າຊົມວ່າມັນງາມຢູ່ດີ ບັດຊິກ່ຽວຫັກເຂົ້າຮວງ ເຄີຍເຫັນບໍ່? ນີ້ຄືວ່າພະຍາດໃນດິນມັນມາ. ສະນັ້ນໃຫ້ເຂົ້າໃຈວ່າ ເປັນຫຍັງຈຶ່ງໃສ່ປຸ໋ຍ? ຄົນບໍ່ຢາກໃສ່ປຸ໋ຍດອກ ເຂົາຢາກໃຫ້ອາຫານໃຫ້ກັບພືດ. ສະນັ້ນອາຫານຂອງພືດມັນມີທັງໝົດຢູ່ 16 ທາດເຄມີ. ຖ້າມັນຄົບມັນຈະເລີນຮຸ່ງເຮືອງ. ຖ້າເຮົາຊື້ໃນຕະຫຼາດ ເຮົາຊື້ແຕ່ປຸ໋ຍສາມທາດເດີ ປຸ໋ຍ 15 15 15 ແມ່ນໄນໂຕຣເຈນ 15 ເປີເຊັນ ອັນນີ້ 15 ອັນນີ້ 15 ອີກ 13 ຊະນິດ ເຮົາປ່ອຍໃຫ້ພືດຫາກິນເອງ ມັນບໍ່ມີອາຫານໃນດິນ ມັນກໍເລີຍບໍ່ສົມບູນ. ສະນັ້ນປຸ໋ຍເຮົານີ້ເມັດດຳໆ ແມ່ນບໍ່? ພໍ່ໃຫຍ່ເບິ່ງ ເປື່ອຍແລ້ວບໍ່? ເປື່ອຍແລ້ວບໍ່? ເຫັນນະ ໂຕເມັດດຳໆ ໂຕນີ້ ເຂົ້າໃຈໄດ້ວ່າມັນເປັນອາຫານພືດ 16 ຊະນິດ. ຫວ່ານລົງໄປປຶບ ຄັນເປັນອາຫານກໍແມ່ນບຸບເຟ ເຂົ້າໃຈບຸບເຟເນາະ? ຫວ່ານລົງໄປປຶບ ຢາກເລືອກກິນຫຍັງມັນຫາກິນເອງເບິດ. ແຕ່ຖ້າເຮົາເອົາປຸ໋ຍ 15 15 15 ໝາຍວ່າເຮົາເອົາທາດໄນໂຕຣເຈນ 15 ເປີເຊັນ ໃຫ້ຂຽວວິດຕາຍ ແລ້ວກໍຮາກຈັບ 15 ເປີເຊັນ ແລ້ວກໍໝາກ 15 ເປີເຊັນ ມັນກິນແຕ່ສາມອັນ ແຕ່ເຮົາເສຍເງິນ 7-8 ແສນ. ອັນນີ້ກະສອບໜຶ່ງບຸບເຟ. ຖ້າເປັນຄົນຈະເອົາເທົ່າໃດເນາະ? ຊື້ຕູ້ເຢັນ ຄືວ່າຕູ້ເຢັນລາຄາລ້ານຫ້າ ຄືວ່າສີຟ້າລ້ານຫ້າ ສີຂາວລ້ານຫ້າ ໂຕສີຂາວໄຂມາມີແຕ່ສາມອັນ ອາຫານແຖມໃຫ້. ບັດໂຕສີຟ້າໄຂມາ 16 ອັນ ຊິເອົາໂຕໃດລະ? ລາຄາດຽວກັນ ແມ່ນບໍ່? ເຮົາຈັກເດ້ ເຮົາກໍເລືອກໂຕນີ້ເນາະ ເຮົາຈັກ. ບັດປຸ໋ຍເຮົາບໍ່ຈັກ ບັດນີ້ເຮົາກໍເລີຍບໍ່ຈັກຊິເອົາໂຕໃດຫັ້ນນະ ເຮົາກໍຊື້ຕາມເຂົາວ່າ. ສະນັ້ນໂຕນີ້ເດີ ມີ 16 ທາດນີ້ ມັນຈະບຳລຸງທຸກຢ່າງຢູ່ໃນກະສອບດຽວຫັ້ນເດີ ໃຫ້ເຂົ້າໃຈຈຸດນີ້. ສະນັ້ນ ມາເບິ່ງທ່ານບາດນີ້ ໂຕເຮົາລົງຜ່ານມາເດີ ເບິ່ງເດີ ມາເບິ່ງເດີ ນີ້ ປຸ໋ຍນ້ຳຕ່າງໆ ໂຕຂຽວນີ້ເລັ່ງການຈະເລີນເຕີບໂຕເນາະ ໂຕນີ້ໂຕສັດ ໂຕໃຫຍ່ ໂຕແຕກກໍ ໂຕຕົ້ນໄມ້ມັນໃຫຍ່ ໂຕນີ້ວ່າຊັ້ນຊະ ໃຫຍ່ໂຕນີ້ເດີ ໂຕຂຽວນີ້. ສ່ວນໂຕແດງນີ້ ດອກຈັບໝາກ ຈັບໝາກມີນ້ຳໜັກຕ່າງໆ ຢູ່ນີ້ນັ້ນນະ. ບັດໂຕສົ້ມນີ້ເປັນຢາປະສົມ ຕົວຢ່າງຄືປະສົມກັບໂຕໃດ ໂຕນີ້ອອກລິດອີກສາມເທົ່າ. ໂຕນີ້ປະສົມໂຕນີ້ ໂຕນີ້ດີຢູ່ແລ້ວ ເພີ່ມອີກສາມເທື່ອ ດີເພີ່ມສາມເທື່ອ ແລະ ໂຕນີ້ມັນປະສົມໂຕໃດ ມັນເຮັດໃຫ້ເພີ່ມລິດສາມເທົ່ານັ້ນພໍ ແລະ ເຮັດໃຫ້ມັນເປັນຄືຢາປາລານີ້ນະ ເຈັບຫົວກໍກິນມັນ ຫຍັງກໍກິນມັນ ມັນຈະປ້ອງກັນໂລກ ເຫັນບໍ່? ປ້ອງກັນໂລກ ປ້ອງກັນເພຍ ປ້ອງກັນຫຍັງຕ່າງໆ ມັນຈະປະສົມແບບນັ້ນ ນີ້ຖ້າເບິ່ງເດີ ນີ້ ພວກຈັ່ງຊີ້ມັນຈະບໍ່ລົງ ນີ້ ມັນຈະຕ້ານທານໂລກນີ້ ນີ້ ພວກຈັ່ງຊີ້ມັນຈະບໍ່ລົງເດີ ລົງເຂົ້າ ມັນຈະບໍ່ລົງ ພວກນີ້ ພວກເຫຼືອງໆ ຈັ່ງຊີ້ນີ້ແກ້ໄດ້. ສູດແກ້ເຫຼືອງໆ ແມ່ນໂຕນີ້ກັບໂຕນີ້ ສູດແກ້ເຫຼືອງ ສູດແກ້ເຫຼືອງໆ ຖ້າມັນເຫຼືອງແລ້ວເດ້ ນີ້ ມັນອາທິດດຽວມັນຊິເຊົາຄືນ. ຊິໃຫ້ເບິ່ງເດີ ຂ້າພະເຈົ້າລົງໄປຫຼາຍເດ້ ບໍ່ວ່າຈະເປັນສວນຜັກຕ່າງໆນີ້ ພວກນີ້ນະ ຖ້າປະຢັດດີແມ່ນຢາກໃຫ້ມີກຳໄລຕ່າງໆ ພວກພືດຜັກ ໃຫ້ເອົາປຸ໋ຍນ້ຳໄປໃສ່ເດີ. ຂວດໜຶ່ງອີ່ຫຼີ ຖ້າຂວດມັນອີ່ຫຼີ 8 ເຮັກຕາ 50 ໄຮ່ 8 ເຮັກຕາ ປະຢັດປຸ໋ຍເມັດລົງ 30 ກະສອບຕໍ່ໜຶ່ງຕຸກ. ຖ້າເຂົາຈັ່ງຊີ້ຊັ້ນນີ້ນະ ຢາກໃຫ້ກຳໄລດີ ຂາຍກຳໄລງາມ ເອົາໂຕນີ້ປຸ໋ຍນ້ຳໄປໃສ່ ເພາະເຂົາລົງຜ່ານມາ ບໍ່ວ່າຈະເປັນປາກຊ່ອງແດນໜາວ ເຂົາຈະລຸຍ ແຕ່ສະໄໝໃສ່ແວ່ນຕາພຸ້ນເດ້ ແຕ່ສະໄໝບໍ່ທັນເອົາກາເຟມາຂາຍພຸ້ນ ມັນຫຼາຍປີແລ້ວເດ້ ກຳລັງປົດແບບນີ້ 3 ປີ ເຫັນທ່ານນີ້ ນີ້ພາກັນລຸຍກ່ອນ. ນີ້ ມີວັນທີ 10 ເດືອນ 10 ປາກຊ່ອງໄດ້ນີ້ ໝາກໄມ້ໝາກພວກນີ້ນະ ເອົາໄປໃສ່ໂລດ 3-4 ມື້ເຫັນຜົນລະ ວ່າຊ່ວງພືດເປັນຫຍັງ ປຶກສາໄດ້ ເຮົາກໍຊິໃຫ້ຄຳຕອບວ່າຊ່ວງນີ້ເຮັດຫຍັງ ເຮັດຫຍັງ ບໍ່ໃຫ້ເຮົາຜິດຫວັງຫັ້ນນະ. ຄືນີ້ທ່ານນີ້ ດອກບໍ່ຈັບຕ່າງໆ ແກ້ໄດ້ໝົດນີ້ ດອກບໍ່ຈັບ ໝາກບໍ່ຕຶງ ໝາກບໍ່ງາມ ພວກນີ້ມັນຈະແກ້ໄດ້ໝົດເລີຍ. ເປັນຢາໃຫ້ມັນ ເປັນອາຫານໃຫ້ມັນ ເປັນໂຕເຮັດໃຫ້ມັນງາມ ໃຫ້ມັນຊັດ ໃຫ້ມັນດີວ່າຊັ້ນນີ້. ໝາກພິກປູກຍາກໆ ພະຍາດໝາກລົງ ໂຕນີ້ແກ້ໄດ້ເບິດ ໃນຊຸດນີ້ແຫຼະ ແລ້ວຊິບອກຊຸດໜຶ່ງນີ້ ມັນຊິແກ້ໂຕນີ້ເບິດ ເອົາບັກພິກ ບັກເຜັດ ບັກພວກນີ້ນະ ລົງໄປ ພວກແດງໆ ເຫຼືອງໆ ເຂົາເຂົ້າໂຄງການເດ້ ຫຼາຍເດ້. ປະຢັດພ້ອມເນາະ ທ່ານນີ້ ນີ້ນະ ໝາກສາລີ ໝາກຫຍັງຕ່າງໆ ນີ້ນະ ໝາກຫຸ່ງ ໝາກຫຍັງແລ້ວແຕ່ ເຮົາສາມາດໃສ່ໝົດເລີຍ ເຫັນນະ ໝາກໄມ້ໃຫຍ່ໆ ນະ ຢາກໃຫ້ໝາກຈັບດອກຈັບໄດ້ໝົດເລີຍ ທ່ານນີ້. ຮອດປູກຍາກໆ ກັບທຸລຽນ ເຮົາກໍຜ່ານມາເບິດແລ້ວ. ແລ້ວມາເບິ່ງຕອນເຮົາເຮັດແປງທົດລອງ ເພາະວ່າເຂົາຈະເຮັດແປງທົດລອງທຳອິດທີ່ມາສາລະວັນນີ້ແມ່ນຢູ່ທີ່ລົງເມືອງວາປີກ່ອນ. ຕອນລົງເມືອງວາປີເນາະ ເຮົາກໍລົງເຮັດແປງທົດລອງທຳອິດຢູ່ບ້ານນີ້ວ່າຊັ້ນ ຢູ່ບ້ານສຸທິ ບ້ານສຸທິ. ອັນນີ້ແມ່ນແປງທົດລອງຂອງເມືອງເດ້. ໂຕນີ້ແມ່ນປຸ໋ຍ 15-15-15 ໂຕນີ້ເພິ່ນໃຫ້ເຮົາບ່ອນເຫຼືອງໆ ເພິ່ນວ່າ ຄັນເຈົ້າແກ້ໂຕເຫຼືອງໆນີ້ໄດ້ແລ້ວ ໂອ້ ເຈົ້າຊິຂາຍ ເພິ່ນວ່າ. ຕອນນັ້ນໄປລົງໂຄສະນາແລ້ວກະບໍ່ໄດ້ຂາຍຈັກກະສອບເດ້ຕອນນັ້ນ ເພາະວ່າເຮົາໄປນຳຫຼັງໝູ່ເດ້ ເຮົາໄປນຳຫຼັງໝູ່ ເຮົາໄປທົດລອງຢ່າງດຽວ ໄປທົດລອງຢ່າງດຽວຕອນນັ້ນຈັ່ງຊັ້ນ. ແລ້ວບາດນີ້ມາເບິ່ງ ບາດນີ້ເຮົາເອົາໜ່ວຍງານທົດລອງ ເພິ່ນເອົາວິຊາການຈາກໄທມາຊ່ອຍເບິ່ງ 7 ມື້ ໂຕເຫຼືອງໆນີ້ ມັນຫຼຸດອອກເດ້ ຂຽວຂຶ້ນມາເດ້. ໃຫ້ເບິ່ງຮູບ ທ່ານບອດຈະໃຫ້ເບິ່ງວິດີໂອເດີ. ຕອນເຮົາເລີ່ມນີ້ ເອົາວິຊາການໄທມາຊ່ອຍຕອນນັ້ນ ທ່ານເບິ່ງເອົາ. ບ້ານສຸທິນະຄັບ ບ້ານສຸທິນີ້ ຜົມມາແກ້ໄຂບັນຫາອາທິດໜຶ່ງແລ້ວ ຜົມມາສີດເອງນະຄັບ. ພີ່ນ້ອງເບິ່ງຄັບ ນີ້ນະ ເບິ່ງນະຄັບ ນີ້ ສະໄໝກ່ອນເປັນແບບນີ້ຄັບ. ຜົມຊິເບິ່ງໃບກ່ອນ ນີ້ໃບ ນີ້ ຄູ່ນີ້ ຄູ່ນີ້ ໂຕນີ້ເດີ ຄູ່ນີ້ ໃບດ່າງໆແບບນີ້ນະ ນີ້ຄືທີ່ໃບຍຸບນະຄັບ. ແຕ່ຕອນນີ້ຄັບ ຫຼັງຈາກອາທິດໜຶ່ງສີດຊຸບເປີມິກ ພ້ອມກັບສີສົ້ມນະຄັບ ປາກົດວ່າຖອດໃບຂຽວຂຶ້ນມາຄັບ ພີ່ນ້ອງຊິເຫັນນະ. ນັ້ນຄືສະພາບແຕ່ກ່ອນນະຄັບ ໃຫ້ນັ້ນຄືສະພາບກ່ອນນະ. ຕອນນີ້ຄັບ ຖອດໃບຂຽວຂຶ້ນມາ ຖອດໃບຂຽວຂຶ້ນມາ ກະເສດຕະກອນ ຄູ່ນີ້ເດ້ 8 ເຮັກຕາ ດີໃຈຫຼາຍນະ ເພາະວ່າແກ້ໄຂໄດ້ອີ່ຫຼີນະຄັບ. ຜົມລົງມືດ້ວຍຕົວເອງນະຄັບ. ຂໍຢ່າງດຽວກະເສດຕະກອນ ອັນນີ້ແມ່ນເຈົ້າຂອງນາ ມາກືດ ມາແກ້ໄຂໃຫ້ກະເສດຕະກອນຊາວບ້ານ ບ້ານມ່ວງ ບ້ານສຸທິ ບ້ານສຸທິນະຄັບ ນະຮະ. ສີດຊຸບເປີມິກນະຄັບ ສີດສີສົ້ມແກ້ເພ້ຍນະຄັບ. ກ່ອນສີດເປັນຈັ່ງໃດເອື້ອຍ? ກ່ອນສີດມັນເປັນສີແດງ ແດງແຮງ ເຫຼືອງ ເຫຼືອງ ແດງເຫຼືອງ ຄືຈັ່ງເຂົ້າສີທອງໄປແມ່ນບໍ່? ແມ່ນ. ຫຼັງຈາກສີດໄປອາທິດໜຶ່ງເນາະ ແມ່ນ. ຜົມລົງມືມາສີດເອງ ປາກົດວ່າປ່ຽນບໍ່? ປ່ຽນ. ອາທິດດຽວເດ້ ເນາະ. ອັນນີ້ຢູ່ບ້ານສະພາດນີ້ ໂຕນີ້ບ້ານສະພາດ ຊັດເຈນເລີຍ. ອັນນີ້ແມ່ນບ້ານເລົາ ອັນນີ້ບ້ານເລົາ ໂຕນີ້ບ້ານເລົາ ອັນນີ້ບ້ານເລົາ. ຕໍ່ມາແມ່ນສະຫວັນນະເຂດ ກໍຄືກັນ ເອົາໄປເກດ ມື້ນີ້ກໍວັນທີ ເອົາຄູ່ນີ້ໄປເກດ 13 ເດືອນ 9 2024 ເຮົາມາເບິ່ງໄຮ່ນາທີ່ເຮົາສີດມື້ວັນທີ 3 ເດືອນ 9 2024 ໄດ້ 10 ມື້ເນາະ. ກໍອາການເລີ່ມດີຂຶ້ນຈາກເພ້ຍໄຟນອນກໍເຂົ້າ ຖືວ່າຈາກເຫຼືອງກໍເລີ່ມຄ່ອຍຂຽວແລ້ວເນາະ. ມັນຈະຂຽວໂຕເປັນຈຸດເປັນຈຸດ ໂຕໃດມັນເຮົາສີດແຮງ ມັນຈະຂຽວເປັນຈຸດເປັນຈຸດເນາະ. ຖືວ່າປຸ໋ຍ 9% ນາໂນເຮົາ ຖືວ່າແກ້ໄຂບັນຫາເພ້ຍໄຟໃບດ່າງກໍຟື້ນຄືນມາໄດ້ຫຼາຍເຕີບເນາະ. ຖ້າສີດອີກຮອບສອງນີ້ຖືວ່າ ອັນນີ້ແມ່ນ ເຫັນວ່າອັນນີ້ຄືສະຫວັນນະເຂດ. ຕໍ່ມາບັດນີ້ ອັນນີ້ໄປອັດຕະປື ອັດຕະປືນີ້ແມ່ນແປງທົດລອງຂອງພະແນກກະສິກຳເລີຍ. ເພາະອັດຕະປືນີ້ແມ່ນມັນມີໜ້ອຍເມືອງເນາະ ເຂົາກໍໃຫ້ແຂວງເຮັດເບິດ ຈັ່ງຊີ້ນະ. ເມືອງບໍ່ໄດ້ເຮັດໃດ ບໍ່ຄືເຮົາອີກ ເຮົານີ້ແມ່ນເມືອງອື່ນນອກຈາກນີ້ແມ່ນໃຫ້ເມືອງລົງເອງ ແຂວງຈັ່ງແມ່ນແຂວງເຮັດ ຕ່າງກັນ ແຕ່ລະບ້ານເຮົາຈະບໍ່ຄືກັນ ແຕ່ລະແຂວງ. ອັນນີ້ແມ່ນແປງທົດລອງຂອງພະແນກຂອງກະສິກຳເນາະ ຂອງແຂວງອັດຕະປື. ຕໍ່ມາເຂົາຈະມາເມືອງເຮົານີ້ນະ ມາເມືອງສາລະວັນ ທຳອິດນີ້ແມ່ນເປີດຢູ່ບຶງໄຊພຸ້ນໃດ໋ ຫອຍເຊີຣີບໍ່ຢູ່ເດ້ພໍ່ໃຫຍ່. ມັນຂົນເສື້ອຜ້າໜີເບິດ ບໍ່ຢູ່ຈັ່ງນັ້ນ ຂຶ້ນກະເທ. ນີ້ເຈົ້າຂອງເພິ່ນເດ້ ເພິ່ນນະ. ບັນຫາດຽວນີ້ໃສ່ປຸ໋ຍເກົ່າກະເສດນາໂນເປັນຈັ່ງໃດບັດນີ້ ຕອນນີ້? ຄົນບ້ານບຶງໄຊ ມັນວ່າ ຫອຍບໍ່ກິນເນາະ. ແມ່ນ. ມັນບໍ່ເປັນອາຫານຂອງຫອຍ. ແຕ່ວ່າບໍ່ຮູ້ຄືກັນ ນາຄົນອື່ນມັນໝົດ ແຕ່ຫອຍຍັງກິນ. ນາຄົນອື່ນຫອຍກິນໝົດ. ແມ່ນ. ນາຄົນອື່ນມີຫອຍກິນ ຂອງເຮົາ ແຕ່ບໍ່ແມ່ນບ່ອນດຽວເດ້ ແຕ່ລະບ່ອນຫອຍຈະບໍ່ລົງ ຢູ່ບຶງໄຊກໍບໍ່ລົງ. ນີ້ ຢູ່ບຶງໄຊນີ້ແປງທົດລອງດຽວນີ້ເດີ ໄປເບິ່ງໄດ້ບຶງໄຊເດີ ຢູ່ເຮືອນພໍ່ ນີ້ ພໍ່ສີ. ອັນນີ້ຄືດຽວນີ້ບ້ານພ້າວ ດຽວນີ້ແປງທົດລອງດຽວນີ້ແຫຼະ ນາແຊງເນາະ ກໍຄືຂ້າພະເຈົ້າລົງມາທຳອິດນີ້ເດ້ ເອົາປ້າຍຕ່າງໆໄປວາງໃຫ້ເພິ່ນ ແລ້ວກໍເລີ່ມທົດສອບນີ້ກັບເພິ່ນນີ້ ເພິ່ນມາມອບປຸ໋ຍໃຫ້ເພິ່ນທົດລອງ ແລ້ວ 3 ມື້ເພິ່ນຫວ່ານແລ້ວເນາະ ກໍເອົາມາຕັ້ງປ້າຍໃຫ້ເພິ່ນ ບາດນີ້ມາໃຫ້ຄວາມຮູ້ໃນການໃຊ້ປຸ໋ຍນ້ຳເດີພໍ່ເດີ. ສູດຂ້າພະເຈົ້າເຮັດແປງທົດລອງນີ້ ເທົ່ານີ້ແຫຼະ ນີ້ເດີ ເທົ່ານີ້ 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 ເທົ່ານີ້ເດີ ໃຫ້ເບິ່ງວ່າໃຊ້ຈັ່ງໃດນະ. ຖ້າຢາກໃຫ້ເປັນຄືເພິ່ນໃຊ້ແບບນີ້ແຫຼະ ປະຢັດພ້ອມ. ນີ້ ໃຊ້ປຸ໋ຍໄດ້ 12 ວັນ 12 ວັນໄດ້ນີ້ 12 ວັນເປັນແນວນີ້ ໃຫຍ່ຂຶ້ນມາສ່ຳນີ້ແຫຼະ ແຕກສ່ຳນີ້ 12 ມື້ເດີ 12 ມື້. ຫຼັງຈາກນັ້ນອີກ ມັນຄົບ 20 ມື້ໄປອີກ ໂຕນີ້ໄປຍາມມື້ແລງສ່ຳແຂນນະ. ໂຕນີ້ແມ່ນ 20 ມື້ ສ່ຳແຂນນະ ສ່ຳແຂນນະ 20 ມື້ 20 ມື້. ໂຕນີ້ຕອນໄດ້ 20 ວັນໄດ້ນີ້ ຕອນນີ້ໄດ້ 25 ວັນ ບາດນີ້ສ່ຳຂານະ 25 ວັນ ອັນນີ້ໄດ້ 25 ວັນ 25 ວັນ. ນີ້ ຂ້າພະເຈົ້າໄປ ນີ້ 25 ວັນໂຕນັ້ນນີ້ ແລ້ວຊິໃຫ້ເບິ່ງວິດີໂອເດີ ນີ້ເບິ່ງວິດີໂອ. ໂອ້ ຖືວ່າ ນີ້ ຫອຍເຊີຣີກໍຄືກະແທກກັນໂຕນີ້. ລົງເປີດຕະຫຼາດເມືອງສາລະວັນນີ້ ຄືວ່າບໍ່ຜິດຫວັງແລ້ວ ຄືວ່າເນາະ ອັນໃດຈັ່ງຊີ້ເບິດນີ້. ອັນນີ້ລູກເຂີຍເພິ່ນເປັນຄົນສີດໂຕນີ້. ຊິໃຫ້ເຂົາໄດ້ໃຊ້ ດຽວເຮົາໃຊ້ນີ້ແຫຼະ ແຕ່ເນາະ. ຂ້າພະເຈົ້າເອົາໄປທົດລອງລົງໂຄສະນານີ້ ເຮົາກໍເຕັມໃຈເວົ້ານະ ເພາະເຮົາເຮັດມາເບິດແລ້ວເດີ ບໍ່ແມ່ນເຮົາເວົ້າຊື່ໃດ. ຄົນບໍ່ຄົນຕ່າງເດີ ແມ່ນຜູ້ໃນລົງໂຄສະນາເດີ. ທີມງານເຮົາມາເບິ່ງ ມັນບໍ່ມີເດີ. ອັນນີ້ຄືແປງທົດລອງ ແປງທົດລອງເລີຍ ເຮົາບໍ່ທັນຂາຍ ມາເຮັດນາເຮົານີ້ເປັນໂຕທົດລອງທຳອິດເລີຍວ່າ ເພື່ອເປັນຕົວຢືນຢັນໃຫ້ເຂົານະ. ແຕ່ວ່າກໍຊິມີຄົນມາເບິ່ງໄປດອກຕໍ່ໄປນະ ເຂົາຊິມາເບິ່ງຕົວຢ່າງວ່າ ມັນໄດ້ຈິງບໍ່. ນີ້ເຮົາບໍ່ທັນໄດ້ລົງ ວິກາບໍ່ທັນລົງເມືອງສາລະວັນເລີຍ. ໃນຕອນນີ້ແມ່ນເຮົາເຮັດແປງກ່ອນ ເຮົາຈັ່ງລົງນີ້ ເພາະວ່າຄັນຊັ້ນເຮົາບໍ່ມີແນວເວົ້າ ເຮົາໄປເບິ່ງວ່າມັນແມ່ນຈິງບໍ່. ຕອນນີ້ໄດ້ 35 ວັນ ເພຍ 35 ວັນ ສ່ຳກໍຊິງໄຂ່ເລີຍເດ້. ເອີຍ ກໍໃຫຍ່ແຕກນີ້ 35 ວັນເດີ 35 ວັນ. ນີ້ ບັດນີ້ພໍ່ສີກໍເລີຍໄປສຳພາດເພິ່ນເດ້ ຕອນນີ້ໄປສຳພາດພໍ່ສີເອງ. ຕໍ່ມາຮອດ 37 ວັນ ເອົາແມ່ເກດໄປເບິ່ງບັດນີ້ ແມ່ເກດໄປເບິ່ງນຳກັນ. ນີ້ ບັກພຸ້ນ ບໍ່ໄດ້ເປັນໝ່ອງໃດ ເປັນເບິດໄຮ່ນີ້ແຫຼະ ບ່ອນເຮົາທົດລອງ. ໃນປົກກະຕິນ້ຳມັນກໍຕ້ອງເປັນໝ່ອງໃດໝ່ອງໜຶ່ງເນາະ ອັນນີ້ບໍ່ໄດ້ ນ້ຳເຖິງນ້ຳບໍ່ເຖິງກໍເປັນໄດ້. ນີ້ນະ ພຸ້ນ ອັນນີ້ແມ່ນຕອນມາໄດ້ 37 ວັນເດີ. ພະຍາດບໍ່ມີທາງລົງ ບ່ອນອື່ນນີ້ມີ ຂອງເຮົາບໍ່ມີລົງເດີ. ໃນ 37 ວັນນີ້ນະ ນີ້ 37 ວັນນີ້ເດ້ ຕອນເອົາແມ່ເກດໄປເບິ່ງ ຕອນເອົາເພິ່ນໄປເບິ່ງເດີ. ບັດນີ້ ເຈົ້າຂອງນາເພິ່ນເດ້ ອັນນັ້ນ ປຽບທຽບເດີ ອັນນີ້ຂອງເຮົາ ຂ້າງແທ້ໃສ່ປຸ໋ຍ 15 15 15 ໜ້າຕາກັນແຕ່ເບິ່ງນີ້ ອັນນີ້ 35 ຕົວນີ້ 15. ອາຈານຄືວ່າແນວນີ້ມັນມີ ຍັງມີຫອຍ ໄຂ່ຫອຍ ມີຫອຍຢູ່ໃດ໋. ປຸ໋ຍເກົ່າກະເສດໂນນີ້ຈະບໍ່ມີ ຝັ່ງນີ້ບໍ່ມີຫອຍ. ແລ້ວຂໍ້ທີສອງກໍຄື ແນວໃບມັນຍັງຫ່າງບໍ່? ມັນ ຫ່າງ ຍັງຫ່າງບໍ່? ຕົວນີ້ບໍ່ເຫັນ ຝັ່ງນີ້ບໍ່ເຫັນໂລດໃດ໋. ນີ້ຄືຕ່າງລະ 15 15 15. ຕ້ອງຕ່າງແຫຼະ. ເບິ່ງມາບັດນີ້ຕົວຈິງ ຖ້າເບິ່ງອີກຕອນມັນຊິກົມນີ້ ເອີ ອັນນີ້ຄືເຈົ້າຂອງເພິ່ນເນາະ. ຕອນດຳທຳອິດນີ້ແມ່ນກະກີບສອງກີບຫຼືບໍ່? ສາມກີບປົກກະຕິເນາະ. ດຳທຳອິດສາມກີບເດ້. ໂອ້ ມັນກໍໃຫຍ່ເນາະ ໃຫຍ່ພຸ້ນແຫຼະນີ້. ສຽງແມ່ເກດທັງນັ້ນເດ້. ໄປພາເພິ່ນໄປເບິ່ງເດ້ ບ້ານພ້າວເຮົານີ້ນະ ເປັນເບິດທົ່ງ ເດີ. ອັນນີ້ລ່າສຸດຫວ່າງວັນສອງວັນ ເຂົາໄປມານີ້ ມານຳກັນນີ້ ມາແວ່ບັດນີ້ເບິ່ງເດີ. ມາແວ່ກໍເລີຍມານັບຕົ້ນເຂົ້ານີ້ເດ້ ເດ້ ມານັບຕົ້ນເຂົ້າແຕ່ລະຕົ້ນ ແຕ່ລະຕົ້ນ ແຕ່ລະຕົ້ນ 45 ກໍມີ. ເຂົາຈະໃຫ້ເບິ່ງມີແຕ່ 30 ປາຍ 45 ຕົ້ນກໍມີໄດ໋ ວັນໜຶ່ງຫັ້ນນະ. ເນີ້ຍ ພາກັນໄປນັບຕົ້ນເຂົ້າ ນັບເບິ່ງແຕ່ລະຕົ້ນ ແຕ່ລະຕົ້ນ ປ້າ ພຸ້ນນະ ບໍ່ແມ່ນ ພວກມັນ ພຸ້ນ ພຸ້ນນະ ອັນນີ້ຄືແບບສະເໝີເບິດ ເບິດທົ່ງພ້ອມຊັ້ນນີ້ເນາະ ເຮົາລົງມາກິນ ດຽວຊິບອກ ຜົນຕອບຮັບ ອັນນີ້ຄືແປງທີ່ວ່າ ນີ້ ຂ້ອຍເລີ່ມທຳອິດກັບມືເລີຍ ກັບມື ເຂົາກໍຈະພູມໃຈຫຼາຍ ດຳລົງ ແບບວ່າເຮັດເອງ ມີແຕ່ບໍ່ໄດ້ໄປດຳນຳເຂົາຊື່ ຫວ່ານ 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 ຄືແບບວ່າໃຫ້ເຂົາດຳ ເຂົາຫຍັງ ເຮັດເອງແຕ່ລະຊ່ວງ ແຕ່ລະຊ່ວງ ເຮັດກັບເຂົາຫັ້ນນະ ຫຼັງຈາກ ໄປຢາມເຂົາທຸກອາທິດໃດ໋ ແຕ່ກ່ອນຊິກັບນີ້ ວັນສຸກໄປອີກ ໄປຢາມເດ້ ບັດຊິມາແລ້ວນະ ຢາມອີກ ເສຍຈົນກ່ຽວພຸ້ນແຫຼະ. ຄືມັນແປວ່າ ມັນບໍ່ແມ່ນວ່າແຕກກໍແຕ່ຕົ້ນໜຶ່ງສອງຕົ້ນ ຫຼື ຈຸ່ມໜຶ່ງ ບໍ່ໄດ້ແມ່ນໃດ ມັນຈະແຕກກໍແລ້ວກໍຕັ້ງ ຕັ້ງຕັ້ງແຕ່ຕົ້ນ ເບິດ ເບິດໄຮ່ຕົວທົດລອງເລີຍ ພຸ້ນນະ ພຸ້ນນະ ແລ້ວກໍເປັນຕົ້ນທີ່ວ່າສີຟ້າງາມເລີຍ ມັນບໍ່ອ່ອນ ແບບວ່າເວົ້າເບິດປີເບິດຊາດແລ້ວ ຄວາມພູມໃຈ ພຸ້ນນະ ແມ່ນເບິດນີ້ ແມ່ນເບິດນີ້ ນີ້ແຫຼະ ເບິ່ງແຫຼະ ເບິ່ງແຫຼະ ເບິດໄຮ່ເດ້ ເບິ່ງແຫຼະ ໄຮ່ເດ້ ບໍ່ແມ່ນວ່າຊິເບິ່ງນີ້ ມັນເປັນແບບວ່າແຕກກໍເບິດທົ່ງນີ້ເດ້ ແຕ່ວ່າໜູໄປນັບເອົາ 30 ຕົວນີ້ ແມ່ນວ່າເຫັນຕົວນັ້ນ ເອົາຕົວນີ້ແຫຼະ ຊີ້ ແລ້ວກໍນັບເລີຍນະ ແລ້ວເຂົາເປະບູແຕ່ລະອັນ ມັນເປັນບົດທີ່ບໍ່ໄດ້ພຸ້ນນະ ພຸ້ນ ແຕກພຸ້ນນະ ມັນວ່າມັນກິນອາຫານໄດ້ທົ່ວເຖິງຊີ້ເນາະ ພຸ້ນນະ ໃບສີຟ້າ ໃບກອງ ໃບແຕກແບບງາມເລີຍພຸ້ນນະ ກິນອາຫານແບບ ອັນນີ້ຄືປຸ໋ຍເຮົາເປັນຈັ່ງຊັ້ນເນາະ ບັດຕົວນີ້ນີ້ແມ່ນຢູ່ບ້ານວັງ ບ້ານວັງງົວເດີ ບ້ານວັງງົວນີ້ໃສ່ອັນນີ້ອັນດຽວ ໃສ່ຕົວນີ້ອັນດຽວ ນີ້ ອັນດຽວ ນາແຊງເດີ ເບິ່ງເດີນີ້ ຕົວນີ້ໃສ່ປຸ໋ຍເຮົາ ແລ້ວໄປເບິ່ງນາຂ້າງໆ ດຳພ້ອມກັນ ບໍ່ໄດ້ໃສ່ປຸ໋ຍເຮົາ ເບິ່ງເດີ ຄວາມຕ່າງ ພໍເບິ່ງເລີຍນີ້ ນີ້ ຊຸບເປີມິກ ຊຸບເປີມິກ ນີ້ ຊຸບເປີມິກເປັນຕົວນີ້ ຊຸບເປີມິກຕົວນີ້ເດີ ຊຸບເປີມິກນີ້ແປວ່າຫຍັງ? ເອົາສາມອັນນີ້ລວມກັນເປັນອັນດຽວ ອັນນີ້ແມ່ນຂອງເຂົາ ມິກແປວ່າປະສົມ ເອົາເປັນອັນດຽວ ອັນນີ້ປຸ໋ຍເຂົາ ອັນນີ້ແມ່ນເຂົາ ປຸ໋ຍເຂົາ ປຸ໋ຍຫຍັງບໍ່ຈັກ ຊັ້ນເດີ ນີ້ມັນເລື່ອງເດ້ ນີ້ຄືເຂົາຕ່າງເນາະ ມີຮອດເຈົ້າຂອງນາມານຳ ເຈົ້າຂອງນາຕົວນີ້ເດ້ ເຈົ້າຂອງນາຕົວບໍ່ງາມ ເພິ່ນກໍມານຳ ພ້ອມກັນ ໄປໃສ່ເບິ່ງວ່າ ອັນນີ້ຂອງເຮົາພຸ້ນນີ້ ຂອງເຮົານີ້ ຄົນລະອັນກັນເລີຍ ເຮົາຊິຕິດຕາມ ນີ້ຕົວນີ້ຕົວດຽວນີ້ນະ ອີກ 14 ມື້ເຮົາຕິດຕາມອີກ ນີ້ຄືເຈົ້າຂອງນາຜູ້ບໍ່ງາມອັນນີ້ ຖາມລາວ ນີ້ລາວບອກ ເອົາ ຖາມເຈົ້າຂອງຜູ້ນາຂ້າງຄຽງ ເພິ່ນຈະຄັນດ້ວຍປຸ໋ຍ ໂອເຄຢູ່ເນາະ ໄດ້ຢູ່ເນາະ ຂະໜາດນັ້ນໄດ້ 7 ມື້ ອັນນີ້ແມ່ນ 7 ມື້ ອັນນີ້ແມ່ນເຈົ້າຂອງນາຕົວບໍ່ງາມນະ ເພາະວ່າເຈົ້າຂອງນາງາມແມ່ນໄປໂຮງໝໍພຸ້ນເນາະ ໄປໂຮງໝໍ ເຫັນແລ້ວ ອັນນີ້ ພາແມ່ໄປໂຮງໝໍ ກໍເລີຍວ່າໄປຖາມນາຂ້າງໆ ຫັ້ນວ່າຊັ້ນເດ ກໍເລີຍໃຫ້ເພິ່ນພາໄປ ເພິ່ນກໍໄປພາໄປເບິ່ງ ໂອ້ ໂອ້ ລາວເປັນຄົນລ້ຽງງົວ ລຸຍໄຮ່ລຸຍນາລຸຍສວນ ລຸຍແບບ ອັນເອງເນາະ ໂອ້ ຕົວນີ້ຕະກ້າເດ້ ຕະກ້າແປວ່າຖອນດຳບໍ່ໝົດຊື່ໆ ຕົວນີ້ເນາະ ອັນນີ້ບໍ່ກ່ຽວກັນ ຕະກ້າເພິ່ນປະໄວ້ ອັນນີ້ແມ່ນຄືກັນ ຕົວຂຽວນີ້ໃສ່ປຸ໋ຍເກົ່າກະເສດນາໂນເນາະ ອັນນີ້ໃສ່ປຸ໋ຍນ້ຳເດ້ ຊຸບເປີມິກ 47,000 ບາດນີ້ຝັ່ງນີ້ເນາະ ຝັ່ງນີ້ມັນຂຽວເນາະ ນີ້ແມ່ນເບິດນີ້ ບາດນີ້ເຮົາຟັງເບິ່ງນີ້ຢູ່ ຟັງເບິ່ງນີ້ບໍລິສັດ ດຽວນັດລາວໄປໃໝ່ ນີ້ເຈົ້າຂອງນາເພິ່ນນີ້ ເບິ່ງເອົາຕອນໃດທີ່ເຮົາໄປ ເບິ່ງເວລາເຮົາໄດ້ ໂອ້ ທາງນີ້ບັດຂຽວຂຶ້ນ ບາດທາງນັ້ນບັດບໍ່ຂຽວຂຶ້ນ ແລ້ວບັດດຳພ້ອມກັນ ແລ້ວເບິ່ງເດີ ໜ້າເພິ່ນເດີ ໜ້າເພິ່ນອຸ້ມລູກມາເດີ ເພິ່ນມາດຳພ້ອມກັນກັບເພິ່ນເດີ ຂ້າມໄຮ່ ຂ້າມຄັນນາໄປຊື່ນະ. ໂອ້ ຂ້າມຮ່ອງນີ້ມາເປັນນາເຈົ້າເນາະນີ້ເນາະ ນີ້ ມັນກໍຕ່າງກັນຄືວ່ານັ້ນນີ້ ເດ້ຂອງເພິ່ນເດ້ ຕ່າງກັນເນາະ. ແມ່ນ ຄົນລະອັນເລີຍ ນີ້ ອັນນີ້ ນີ້ ອັນນີ້ຄືນາຜູ້ນີ້ ໂຕຂຽວໆຫັ້ນນາໃສ່ປຸ໋ຍເຮົາຫັ້ນນະ ເພາະພີ່ອ້າຍເພິ່ນບອກ ພີ່ອ້າຍເພິ່ນບອກ ປຸ໋ຍນ້ຳນຳ ປະມານນີ້ແຫຼະ. ປຸ໋ຍເມັດໃສ່ເທື່ອດຽວ ຖ້າລອງໃສ່ປຸ໋ຍນ້ຳນຳ ເພິ່ນ ນີ້ເຈັດ ແນະນຳເຂົາຫັ້ນ ຄັນຈະໃຫ້ມັນມາດຕະຖານຄືຢ່າງບ້ານເຮົາ ຄືປຸ໋ຍເມັດໃສ່ເທື່ອດຽວເດີ ໃສ່ປຸ໋ຍນ້ຳຄັກໂລດ. ຊິບອກວິທີໃສ່ເພິ່ນເດີ ຢາກໃຫ້ມັນເປັນແບບນັ້ນ ໂຕນີ້ຮອງພື້ນ ຮອງພື້ນເທື່ອດຽວ ຮອງພື້ນເທື່ອດຽວ ແລະ ສ່ວນທີ່ເຫຼືອເດີ ຮອງພື້ນໄປປຶບ 14 ມື້ ຫຼັງຈາກນັ້ນ ຫຼັງຈາກຮອງພື້ນແລ້ວ 14 ມື້ ແລ້ວເອົາໂຕນີ້ໄປພົ່ນ ເທົ່ານັ້ນແຫຼະ 14 ມື້ ຫຼັງຈາກນີ້ອີກ ເອົາໂຕນີ້ເດີ ເອົາໂຕນີ້ເຄິ່ງຝາ ກັບໂຕນີ້ເຄິ່ງຝານີ້ ປະສົມກັນ ພົ່ນ ພົ່ນອີກ 7 ມື້ ຕໍ່ຈາກນັ້ນມາອີກຫັ້ນນະ ກໍເອົາໂຕນີ້ພົ່ນອີກຮອບສອງ ກໍຢຸດບາດນີ້ ຖ້າໂຕມັນກົມ ມັນເລີ່ມກົມຫັ້ນນະ ບ້ານເຮົາເອີ້ນຫຍັງ ຄືພ້າບໍ? ຈະເອົາຕົວນີ້ເຄິ່ງໜຶ່ງອີກ ມາປະສົມກັບເພິ່ນອີກເຄິ່ງໜຶ່ງ. ແມ່ນ ຄັນດຸອີກບາດນີ້ 7 ມື້ ຫຼືວ່າ 14 ມື້ ຕໍ່ຈາກນັ້ນເອົາອີກແບບນີ້ ແລ້ວກໍພໍ ເທົ່ານັ້ນແຫຼະ ພໍ ເທົ່ານັ້ນແຫຼະ ມັນປະຢັດເດ້. ແລ້ວກໍຜົນຜະລິດກໍຈັ່ງຊັ້ນແຫຼະ ເຮັດໄປຈັ່ງຊັ້ນໂລດແຫຼະ. ກໍພໍໄປໃສ່ປຸ໋ຍອື່ນ ເຮົາກໍໃສ່ເໝືອນກັນນະ ແຕ່ວ່າມັນຈັກກະສອບ ອັນນີ້ມັນປະຢັດປຸ໋ຍເມັດເຄມີລົງຈັກເທົ່າໃດແຫຼະ ນີ້ເນາະ. ບາດນີ້ຊິເວົ້າລາຄາຊະເນາະ ເບິ່ງໜ້າຄືຊິຖາມລາຄາເທົ່າໃດຫວາ ເທົ່າໃດຫວາ. ຕົວນີ້ເດີ ເອົາປຸ໋ຍຕົວນີ້ກ່ອນ ຕົວນີ້ປຸ໋ຍສູດລວມຕົວນີ້ເດີ. ຕົວນີ້ນີ້ຂາຍໃນຕະຫຼາດເນາະ ທີມງານຂາຍໃນຕະຫຼາດກະສອບລະ 680,000 ກີບເດີ 680,000 ກີບຂາຍໃນຕະຫຼາດ. ບາດນີ້ຕົວແທນລົງ ຄືພໍ່ໝອນນີ້ລາວມາຂາຍນີ້ເນາະ ກໍຄືລາວເປັນຕົວແທນບໍລິສັດ ລາວຂາຍ 650,000 ກີບ. ດີບໍ່ແນວນີ້? ຢາກໄດ້ 650,000 ຊື້ນຳລາວເນາະ ສອບໜຶ່ງ 650,000 ກີບ. ບາດນີ້ຄືຂ້າພະເຈົ້າລົງຈັ່ງຊີ້ເນາະ ລົງສະເພາະມື້ນີ້ໄດ້ເດີ ເພາະວ່າຂ້າພະເຈົ້າຕ້ອງການເອົາຂໍ້ມູນທີ່ຈອງຫັ້ນໄປໃຫ້ແຂວງເດ້. ຂ້າພະເຈົ້າໃຫ້ແຕ່ 630,000 ເພາະວ່າຫຍັງ? ຂ້າພະເຈົ້າໃຫ້ພໍ່ລາວ 630,000 ແຫຼະ ເອົາ ເວົ້າເຂົ້າໃຈກັນເລີຍເນາະພໍ່ເນາະ. ໃຫ້ພໍ່ໝອນ 630,000 ແລ້ວມາໃຫ້ 650,000 ເພິ່ນເອົາມາລົດເຂົ້າມາຫັ້ນນະ. ກໍເລີຍວ່າ ພວກເຮົາສົ່ງຮອດເຮືອນເດ້ ກໍເລີຍວ່າຄັນເອົາມື້ນີ້ ບໍ່ທັນໄດ້ເອົາເງິນໃຫ້ໃດ໋ ໝາຍວ່າເຮົາຈອງກໍໄດ້ ຈົດຊື່ໄວ້ ເພິ່ນຫຼັງສົງການເພິ່ນມາສົ່ງ ຈະເອົາເງິນໃຫ້ເພິ່ນຫັ້ນນະ ໃຫ້ 630,000 ກີບຕໍ່ສອບໜຶ່ງ ແລ້ວຊື້ຄົບ 10 ສອບ ແຖມໃຫ້ອີກກະສອບໜຶ່ງ ລວມກັນກໍແລ້ວແຕ່. ໂອເຄເນາະ ຂໍ້ໜຶ່ງເນາະ. ຈັ່ງຊັ້ນນະ ຄັນຄົບ 20 ກະໄດ້ສອງສອບ ແລ້ວກະໃຫ້ບ້ານຫັ້ນເປັນຕົວແທນເລີຍ ອັດຕະໂນມັດເລີຍ ເປັນຕົວແທນເຮົາເລີຍ ແລ້ວເຮົາກະຊິມີກິດຈະກຳຕ່າງໆໃຫ້ຮ່ວມຕໍ່ໄປນະ. ຕົວນີ້ຈະໃຫ້ພໍ່ໝອນເພິ່ນແຈ້ງທີໜຶ່ງ. ປຸ໋ຍນ້ຳຄືກັນ ລາຄາດຽວກັນ ປຸ໋ຍນ້ຳລາຄາດຽວກັນ ໃຫ້ 630,000 ຄົບ 10 ແຖມໜຶ່ງຄືກັນ. ແຕ່ວ່າພິເສດມື້ນີ້ເອົາຊີ້ຊະ ເບິ່ງໜ້າເຮົາຄືຊິຕາມໄດ້ງ່າຍ. ເອົາຈັ່ງຊີ້ຊະ ປົກກະຕິນີ້ 630,000 630,000 630,000 ສາມອັນນີ້ເປັນເທົ່າໃດ? 1,890,000 ເນາະ 1,890,000. ຄັນເຮົາເອົາ ເອົາມື້ນີ້ ເອົາ ໝາຍຄວາມວ່າເຮົາຊິຈອງໄວ້ກໍໄດ້ ເນັ້ນໆມື້ນີ້ນະ ຫຼືຊິເອົາເງິນເລີຍໄປໃສ່ເລີຍກໍແລ້ວແຕ່ເຮົານະ. ເຮົາໃຫ້ 1,600,000 ພໍ ຕົວນີ້ເດີ ສະເພາະຕົວນີ້ ເຮົາໃຫ້ 1,600,000 ຈົດໄວ້ເດີ ເພາະວ່າແມ່ນຈົດໄວ້ເດີ ເພາະວ່າລູກບໍ່ໄດ້ເວົ້າຄືກັນເດ້. ໝາຍວ່າທາງກະຍາລູກໄປເຄຍເອົາເອງນະ ເພາະວ່ານັ້ນລູກໄປເຄຍກັບໂຮງງານເອົາ. ແຕ່ວ່າເຖິງວ່າເອົາບ້ານວານນີ້ຄືບໍ່ເວົ້າ ຄືບໍ່ເວົ້າຊີ້ນະ ມັນເປັນຈັ່ງຊີ້ເດ້ ເພາະວ່າເຮົາບໍ່ແມ່ນຄົນຂາຍເນາະ ເຮົາເປັນຄົນອັນນັ້ນ ເຈົ້າຂອງໂຄສະນາ ມັນບໍ່ຄືກັນ. ຄັນພໍ່ໄປຂາຍຂາດທຶນ ໄປຂາຍນັ້ນເດ້ ກັບເມືອຢ້ານໄດ້ຂາຍນຳລູກເທື່ອໜຶ່ງຫັ້ນນະ ມາລອບສອງໃຊ້ດີຢູ່ ແຕ່ວ່າບໍ່ມີນ້ຳມັນລົດ ມັນກໍບໍ່ໄດ້. ຕົວນີ້ໃຫ້ 1,600,000 ເນາະ ຕົວນີ້ເນາະ ໃຫ້ 1,600,000 ໝາຍວ່າຈາກລ້ານເທົ່າໃດ 890,000 ບໍ່? 890,000 ຕັດອອກໃຫ້ລາວແຕ່ 1,600,000 ພໍ ເພາະວ່າເຮົາຊິສົ່ງໂຮງງານສ່ຳນັ້ນເອົາ ຕົວນີ້ເປັນໂປເອົາ. ແຕ່ຕົວນີ້ໃຫ້ແຕ່ 630,000 ລາຄາຈຳແມ່ນ ເພາະວ່າຄັນມາຂາຍກໍ 680,000 ເຂົາຂາຍກັນ. 800,000 ເນາະ. ຮະ? ຕົວນີ້ອັນດຽວເຫາະ? ຕົວນີ້ອັນດຽວ ລາຄາມັນ 1,750 ບາດ ມັນຖືກເທົ່າໃດ? ລາຄາມັນຈິງໆ ຄູນເບິ່ງ ຈ່າຍເຖິງ ບໍ່ ໃຫ້ລູກຄູນເບິ່ງ 1,750 ບາດ ຄູນຫົກເທົ່າໃດ? ຄູນເບິ່ງ 1,750 ບາດ. ມັນຖືກເທົ່າໃດ? ລາຄາມັນຈິງໆ 1,140,000. 1,140,000 ແຕ່ຄັນເອົາລູກໃຫ້ 800,000 ຕົວນີ້ເດີ ໃຫ້ 800,000 ໃຫ້ພິເສດ ແຕ່ວ່າໃນອໍເດີຊື່ໆ ໃຫ້ແຕ່ 800,000. ແລ້ວຕົວນີ້ເປັນຕົວລວມກັນສາມອັນ ມັນເປັນອັນດຽວ ຈາກ 1,600,000 ເຫຼືອເຄິ່ງໜຶ່ງ ສະແດງວ່າສາມອັນລວມໄດ້ນີ້ ມັນເປັນຕ່າງ ແຕ່ວ່າສາມອັນ ຄັນເຮົາຊື້ແຍກ ເຮົາໄດ້ 3 ລິດເນາະ ບັດຕົວນີ້ມັນເຫຼືອມາລິດໜຶ່ງຫັ້ນນະ ຄວາມໝາຍຫັ້ນນະ ມັນກໍເລີຍແບບນີ້ ແຕ່ວ່າອັນດຽວກັນ ແຕ່ວ່າຄັນຈະລອງເບິ່ງຈັ່ງຊີ້ກໍໄດ້ ແລ້ວແຕ່ເຮົາ ແຕ່ຄັນຈະໃຫ້ເຕັມສູດມັນຈັ່ງຊີ້ ມັນຕ່າງກັນຈັ່ງຊັ້ນ. ຕົວນີ້ໃຫ້ 800,000 ຕົວນີ້ເດີ ໃຫ້ລອງເບິ່ງຕົວນີ້. ໂອເຄ ອັນນີ້ຄືເລື່ອງລາວຂອງປຸ໋ຍ. ຈັກໜ່ອຍກິນກາເຟເມື່ອກີ້ເປັນຈັ່ງໃດ ແຊບບໍ່? ແຊບເນາະ. ຖ້າແຊບແລ້ວຊິໃຫ້ເບິ່ງເດີວ່າກາເຟນີ້ມັນດີຈັ່ງໃດ ໃຫ້ເບິ່ງຕົວນີ້. ກາເຟນີ້ທີ່ຈິງແລ້ວເນາະ ໃຫ້ເບິ່ງຈັ່ງຊີ້ ມັນເປັນສະໝຸນໄພທ່ານເດີ ມັນບໍ່ແມ່ນກາເຟຄືໃນຕະຫຼາດເດ້. ຄັນກາເຟໃນຕະຫຼາດມັນກໍກິນເພື່ອໃຫ້ສົດຊື່ນ ຄາເຟອີນຊື່ໆ. ອັນນີ້ແມ່ນກິນເພື່ອສຸຂະພາບ ແລະ ຄວາມງາມເນາະ. ຕົວນີ້ແມ່ນຫຍັງ? ຄືຂ້າພະເຈົ້ານີ້ ແຕ່ກ່ອນນີ້ ນີ້ຄືແຕ່ກ່ອນ ນີ້ຄືເຈົ້າຂອງ ນີ້ຄືເຈົ້າຂອງເນາະ. ນີ້ຄືຂ້າພະເຈົ້າເອງນີ້ ແຕ່ກີ້ຂ້າພະເຈົ້າຂາຍຢາສະໝຸນໄພເປັນຂວດ ເປັນຂວດແນວນີ້ ຂວດໜຶ່ງລ້ານ 2 ລ້ານ ຜູ້ໃດບໍ່ແມ່ນຖືກໄດ້ເດີ. ເຂົາບອກວ່າ ຄັນຢາເຈົ້າດີ ເຈົ້າຊິມາຈ່ອຍ ເຂົາວ່າຈັ່ງຊີ້. ແຕ່ກີ້ ຄັນຢາເຈົ້າກິນນະງາມ ເຈົ້າຊິມາດາມ ເຂົາວ່າ. ຂາຍຫຍັງກໍບໍ່ໄດ້ ແຕ່ກໍຄຽດໆວ່າ. ໃນຂ້າພະເຈົ້າມີໂອກາດດີເນາະ ຄືໄດ້ໂອກາດໄປຮຽນ ວ່າຊັ້ນຊະ ເຂົາເຈົ້າເປັນຄົນມັກຮຽນ ໄປຮຽນຢູ່ຕ່າງປະເທດ ທັງໄທແດ່ ທັງຫຍັງແດ່. ໄປຮຽນເລື່ອງສະໝຸນໄພ ແລ້ວມື້ໜຶ່ງຂ້າພະເຈົ້າໄປຮຽນຢູ່ປະເທດຈີນ ໄປສີ່ເທື່ອພຸ້ນໃດ ມີໂອກາດໄດ້ໄປຖາມອາຈານຢູ່ຈີນເນາະ ຖາມເຂົາວ່າ ເວົ້າເປັນພາສາໄທແຫຼະ ແຕ່ຊິແປເປັນພາສາລາວ ເພາະເຂົາຄິດວ່າເຮົາເປັນຄົນໄທເດ້ ເຂົາບໍ່ຄິດວ່າຂ້າພະເຈົ້າເປັນຄົນລາວ. ຂ້າພະເຈົ້າຖາມເຂົາວ່າ ມັນມີຄົນຖາມວ່າ ບັດນີ້ແລ້ວ ຄັນສະໝຸນໄພດີປານນັ້ນ ບັດນີ້ແລ້ວຊິບໍ່ມີໂຮງໝໍ ຊິຕອບເຂົາວ່າຈັ່ງໃດ? ຂ້າພະເຈົ້າໄປຖາມເຂົາ ເຂົາກໍຫົວຂວັນຢູ່ໃດ ເຂົາວ່າສະແດງວ່າຜູ້ຖາມບໍ່ທັນຮູ້. ເຂົາຖາມຄືນວ່າ ສະໄໝບໍ່ທັນມີໂຮງໝໍນີ້ ຄົນບໍ່ສະບາຍເຂົາໄປປົວຢູ່ໃສ? ເຂົາຖາມເຂົາຄືນ ເຂົາຖາມຄືນອີກວ່າ ໂຮງໝໍມັນເກີດປີໃດ? ເຂົາຖາມ ເພາະວ່າເຮົາໄປຮຽນຢູ່ຈີນເດ້ ຈີນມັນມີລາຊະວົງບາດນີ້ ລາຊະວົງເຂົາໝື່ນໆປີ ແມ່ນບໍ່ວະ? ເຫັນບໍ່ໃນໜັງຈີນບໍ່? ຫ້ອງເຮົານັ້ນ ຫ້ອງເຮົານີ້ ເຂົາບອກ ເຂົາເລີຍຖາມຄືນວ່າ ເຈົ້າຮູ້ບໍ່ວ່າ ສະໝຸນໄພຢາທີ່ເດັ່ນສຸດໃນປະເທດຈີນນີ້ແມ່ນຫຍັງ ເຮັດໃຫ້ປະເທດຈີນລວຍນີ້? ເຂົາວ່າມັນມີໂສມຄົນ ແລ້ວມັນມີເຫັດລິນຈື ແລ້ວມັນມີຕົວຖັງເຊົາຫຍ້າໜອນ ທີ່ມັນເກີດຢູ່ໃນທີ່ລາບສູງພູເຂົານ້ຳແຂງ. ບັດນີ້ເຂົາເຈົ້າເຄີຍໄດ້ຍິນເຂົາວ່າເຫັດລິນຈືໝື່ນປີບໍ່? ເຄີຍໄດ້ຍິນບໍ່? ໂສມພັນປີ ເຄີຍໄດ້ຍິນບໍ່? ຄຳຖາມຄືວ່າ ເຂົາເອີ້ນມາຈາກໃສ? ເຂົາຖາມເຮົາຄືນໄດ້ບັດນີ້ ເຫັນບໍ່? ຈັ່ງຊີ້ເດີ ບໍ່ແມ່ນວ່າປູກໝື່ນປີຈັ່ງເປັນຢາ ບໍ່ແມ່ນໃດ ບໍ່ແມ່ນໂສມພັນປີ ປູກພັນປີຈະມາຂາຍ ບໍ່ແມ່ນໃດ. ຄວາມໝາຍຄືປູກ 3 ເດືອນມັນກໍເປັນຢາ ແຕ່ຄວາມໝາຍກໍຄືໄອ້ສະໝຸນໄພພວກນີ້ ເຂົາຈົດທະບຽນເປັນຢາໃຫ້ຖືກຕ້ອງຂອງລາຊະວົງຕັ້ງແຕ່ໝື່ນປີກ່ອນ. ເຂົາຖາມຄືນ ໝື່ນປີກ່ອນມີໂຮງໝໍຫຼືຍັງ? ບໍ່ມີເນາະ. ສະຫຼຸບແລ້ວສະໝຸນໄພດີບໍ່? ແຕ່ກ່ອນຄົນເຖົ້າຫຼາຍບໍ່? ຫຼາຍ. ຄູ່ມື້ມັນເປັນຈັ່ງໃດ? ມັນມີແຫຼະ ແມ່ນບໍ່? ເພາະວ່າພະຍາດມັນເຂົ້າມາ ເພາະຈາກການຢູ່ການກິນຜິດເດ້ ຈາກສານຟອກໂມລີນ ເຮົາກິນອາຫານທະເລ ທະເລບໍ່ມີ ບ້ານເຮົາມັນບໍ່ສົດເນາະ ເຂົາກໍເອົາຢາໝັກຕົວະ ມັນເປັນພະຍາດ. ບາດນີ້ເຂົາກໍເລີຍສອນ ນີ້ ສະໝຸນໄພມັນເປັນຈັ່ງຊີ້ເດີ ແລະ ເຂົາບອກວ່າ ແຕ່ເຂົາບໍ່ໃຫ້ໄປຜິດກັນ ຂະໜາດກະຊວງສາທາລະນະສຸກລະດັບຊາດ ເຂົາຍັງບໍ່ໄດ້ແຍກວ່າອັນນີ້ສະໝຸນໄພດີກວ່າໂຮງໝໍ ໂຮງໝໍດີກວ່າ ບໍ່ແມ່ນ. ເຂົາບອກວ່າຈັ່ງຊີ້ ພະຍາດໃນໂລກນີ້ມີສອງແບບເດີ ພະຍາດໃນໂລກນີ້ມີສອງແບບ. ແບບທີໜຶ່ງ ພະຍາດມີເຊື້ອ ກວດໄດ້ເຫັນເຊື້ອ ໃຫ້ໄປປົວຢູ່ໂຮງໝໍ. ເປັນຫຍັງເວລາພໍ່ບໍ່ສະບາຍ ເຂົາຈັ່ງໃຫ້ແພດມາກວດເລືອດ ກວດເພື່ອເອົາເຊື້ອໄປກ່ອນ ແມ່ນບໍ່? ຄັນເຫັນເຊື້ອແລ້ວ ປົວໂຮງໝໍ ສະໝຸນໄພປົວບໍ່ໄດ້. ໂຄວິດກິນສະໝຸນໄພປົວບໍ່ໄດ້ ຄັນເປັນແນວໃດ? ຄັນບໍ່ທັນເປັນປ້ອງກັນໄດ້ ເຫັນບໍ່? ຄວາມໝາຍນະ ແມ່ນ ແຕ່ຄັນເປັນແລ້ວບໍ່ໄດ້. ຄືຄວາມໝາຍອັນໃດທີ່ມີເຊື້ອ ໜຶ່ງເຊື້ອ ສອງກະທັນຫັນ ພວກນີ້ໃຫ້ໄປໂຮງໝໍຢ່າງດຽວ ຫ້າມໄປຈັດຢາກິນເອງ ຜິດ. ບາດນີ້ໂລກທີສອງ ບາດນີ້ໂລກບໍ່ມີເຊື້ອ ໂລກບໍ່ມີເຊື້ອນີ້ຄືຄົນທີ່ອາຍຸ 30 ປີຂຶ້ນໄປ ເລີ່ມເສື່ອມສະພາບລົງ. ບາດນີ້ຕາຫູນີ້ກໍເສື່ອມລົງ ຕາເຮົານີ້ເສື່ອມລົງ ນ້ຳຕາເລີ່ມຖອຍແຕ່ອາຍຸ 40 ປີໃດ ມັນເລີ່ມຖອຍລົງ ຖອຍລົງ. ຕອນຍັງນ້ອຍນ້ຳຕາຫຼາຍ ເຫັນບໍ່? ເດັກນ້ອຍຈະໄຫ້ດຸ ໄຫ້ດຸ ສະໝອງນ້ອຍເດ້ ນ້ຳຕາມັນປູມໆໆໆ ມັນໃຫຍ່ຂຶ້ນ ໃຫຍ່ຂຶ້ນ ແລ້ວກໍຮອດ 18 ປີ ເລີ່ມມີນ້ຳຕາຈັກໜ້ອຍ ໄປຢາກໄຫ້ນຳຜູ້ບ່າວ. ຕໍ່ມາກໍເລີ່ມໄປ ບັດ 40 ປີໄປ ມັນເລີ່ມແຫ້ງ ລູທີນບໍ່ມີເນາະ ລູທີນບໍ່ມີ ບາດນີ້ມັນບໍ່ມີນ້ຳຕາ. ສະນັ້ນ ລົມພັດມາກະແສບ ຫຼັບຕາສາມບາດກໍຍັງເຄືອງ ເຮົາມືສີໆເປັນບາດ ຈະເປັນຕາຕໍ່ ຕາຕໍ່ໄປ ຈາກມືເຮົາສີ. ສະນັ້ນ ຈາກພວກອາການເສື່ອມຕ່າງໆ ເຂົາບໍ່ໃຫ້ກິນຢາຫຼວງ ຄືປວດຄໍປວດເຂົ່າ ຄົນເຖົ້າໄປຈະໄປກວດບໍ່ມີ ປາດອກປາດົງບໍ່ມີເຊື້ອໃດ ເພາະວ່າປາດົງມັນມາຈາກໃສ? ປາດົງມາຈາກໝາກໄຂ່ຫຼັງ ເຂົາບອກແຮງໆ ແລ້ວມັນໄລ່ສານກົດຢູຣິກອອກຈາກຄໍບໍ່ໄດ້ ຄວາມໝາຍ ຄັນເຮັດໃຫ້ໝາກໄຂ່ຫຼັງເຈົ້າແຂງແຮງປຶບ ປາດົງມັນກໍຫຼຸດອອກໄປ ມັນບໍ່ມີເຊື້ອ ຄວາມໝາຍນະ. ສະນັ້ນໂລກທີ່ບໍ່ມີເຊື້ອ ຄົນຫັ້ນອາຍຸ 30 ປາຍປີ ເປັນໝົດທຸກຄົນເດີ ແສບຕາ ມົວຕາ ໝາກກະເລີງັບບໍ່ແຂງແຮງຈັ່ງຊີ້. ຈັກໝາກກະເລີງັບພີ່ນ້ອງ? ໝາກກະເລີງັບຜູ້ຊາຍນະ ໝາກກະເລີງັບຜູ້ຊາຍບໍ່ແຂງແຮງ ບໍ່ສາມາດສັກຢາໂຮງໝໍແລ້ວແຂງໂຕ ບໍ່ມີເດີ. ໄປຖາມໂຮງໝໍແມ ກັບເຮົາຕາບໍ່ເຫັນຮຸ່ງ ຫຼືຕາມົວ ຕາແສບຕາຄັນ ໄປຫາໂຮງໝໍສັກຢາຂ້ອຍຕາດີນີ້ ບໍ່ມີເດີ. ສະນັ້ນພວກນີ້ແມ່ນມີແຕ່ຢາສະໝຸນໄພຊ່ວຍຢ່າງດຽວ. ໝາກກະເລີງັບຜູ້ຊາຍບໍ່ແຂງແຮງ ເຂົາຈັ່ງໃຫ້ໃຊ້ສະໝຸນໄພ. ບາງຄົນກໍໄປຊື້ເປັນກາເຟຊ່ອຍໄດ້ ເປັນຊາຊ່ອຍໄດ້ ແຕ່ບາງຄົນ ໂອ້ ມັນແພງໂພດ ຢາເປັນຂວດມັນກໍແພງໂພດ ເປັນລ້ານພຸ້ນນະ ຂ້ອຍຢາກໃຫ້ກິນເຫັນຜົນ ເຂົາຈຶ່ງມີສູດຢາສະໝຸນໄພສາວນ້ອຍຕົກຕຽງ. ເຄີຍໄດ້ຍິນຊື່ບໍ່? ໄປເມືອງຄົງເຊໂດນເດີພໍ່ໃຫຍ່ເດີ ເຕັມເຂົາຂາຍບອງເຫຼົ້າຫັ້ນ 60 ພັນ 80 ພັນກີບເທົ່ານັ້ນ ກິນໄປໄດ້ແລ້ວຫັ້ນນະ. ອີ່ຫຼີໄດ້ ຫາກແຕ່ວ່າມັນກິນຫຼາຍ ມັນເປັນເຫຼົ້າເດ້. ຄັນບໍ່ໃສ່ເຫຼົ້າກໍບໍ່ໄດ້ ມັນຕ້ອງໄປດຶງຢາອອກຈາກຮາກໄມ້ເນາະ. ຄັນຊັ້ນມັນບໍ່ໄດ້ເດ້ ຕ້ອງເອົາເຫຼົ້າດຶງອອກມາ ມັນຈະເປັນ ກິນ ມັນຈະເປັນຕັບກ່ອນ ແລ້ວມັນຈະເປັນໝາກໄຂ່ຫຼັງ ເພາະວ່າມັນມີຝຸ່ນ ເຂົາກໍເລີຍເຮັດແບບນີ້ຂຶ້ນມາ. ສະນັ້ນສະໝຸນໄພທຸກທ່ານ ເຫັນບໍ່? ຄັນເຂົາໄປຮຽນສະໝຸນໄພມານີ້ ຕອນຢູ່ຈີນ ອາຈານໄດ້ເດ້ ໂອ້ ຂະໜາດສ່ຳໜັງຈີນພຸ້ນແຫຼະ ມີແຕ່ຮູບປັ້ນພຸ້ນ. ຊາພວກນີ້ໃນບ້ານເຂົານີ້ ເອົາໄປຈຸ່ມໃສ່ເປັບຊີ 5 ນາທີ ເປັບຊີກາຍເປັນນ້ຳຊື່ໆ. ຄັກຂະໜາດນີ້ເລີຍ ເຂົາໄປທົດລອງ. ຄັນເຂົາເອົາຕົ້ມໝີ່ເຈົ້າກິນກະຢ່າ ຄັນເຂົາເອົາຕົວຖັງເຊົາ ຍາມໜາວເປັນໜອນ ຍາມຮ້ອນເປັນຢາ ຍາມໜາວເປັນໜອນຄືບົ້ງແກບ ກຶບໆ ກຶບໆ ໃນດິນ ຍາມຮ້ອນມັນຂຶ້ນເປັນຢາເສີຍ. ຕົວນີ້ນະ ກິໂລໜຶ່ງບົດສົດ 3 ລ້ານບາດ ສົ່ງໄປປະເທດໄທ. ເກຣດຕ່ຳສຸດ 8 ແສນ ພໍ່ໃຫຍ່ເອີຍ. ນີ້ລາຄາມັນບໍ່ໄດ້ຖືກໃດ. ສະນັ້ນຈະບອກວ່າຂ້າພະເຈົ້າກໍເລີຍໄປຮຽນຮູ້ຕົວນີ້ມາ ກໍເລີຍວ່າເອົາມາດູແລເຈົ້າຂອງ ປັບເຈົ້າຂອງ. ຕົວທີ່ເມື່ອກີ້ນີ້ນະ ເປັນຜົງຊື່ໆ ລ້າງຕີນແລ້ວ ຄົນເປັນຕັງຊົງໄປກວດເຫັນຕັງຊົງຂຶ້ນ ເອົາມັນນີ້ນະໄປແຊ່ນ້ຳ ເອົາຕີນເຈົ້າແຊ່ນ້ຳອຸ່ນ ໃຫ້ເຈົ້າແຊ່ 5 ນາທີ ເອົາອອກໄປເຊັດ ເປັນຫວັດ ຕັງຊົງປົກກະຕິ. ໂອ້ຍ ແປກຂະໜາດ. ຂ້າພະເຈົ້າກໍເລີຍເອົາໄດ້ຄວາມຮູ້ມາ ສະໝຸນໄພ ຂ້າພະເຈົ້າໄປເຮັດສະບູແມ່ນບໍ່? ສະບູເປັນຫຍັງ? ເອົາສະບູເບິ່ງຊິວ່າ ສະໝຸນໄພພວກນີ້ແມ່ນສະບູບໍ່ໃດ? ພວກທີ່ເຮົາມາຂາຍເປັນສະໝຸນໄພເບິດເດີ ບໍ່ມີເຄມີໃດ. ນີ້ຊິວ່າຟັງເດີ ໂຕນີ້ນີ້ ຂ້າພະເຈົ້າຢູ່ກັບໂຕນີ້ມາເນາະ ແລ້ວກໍໂຕນີ້ແມ່ນ ຂ້າພະເຈົ້າເປັນເຈົ້າຂອງສິນຄ້າ ເຈົ້າຂອງແບຣນເນາະ. ຄັນເວົ້າ ຂ້າພະເຈົ້າເວົ້າເບິດມື້ບໍ່ໄດ້ເມື່ອຍ ຖາມຜູ້ໄປນຳຕິ. ຜູ້ນັ່ງຟັງເມື່ອຍ ຂ້າພະເຈົ້າບໍ່ໄດ້ເມື່ອຍ. ເຂົ້າກໍເຊົ້າບໍ່ກິນອີກ ຂ້າພະເຈົ້າບໍ່ກິນເຂົ້າເຊົ້າຈັກເທື່ອ. ບໍ່ໄດ້ຄືໝູ່ເດ້ພວກນີ້ ຄໍກໍບໍ່ມີແຕກອີກ. ນີ້ ແຕ່ວ່າໄດ້ວ່າ ໂຕນີ້ເດີ ໂຕນີ້ແມ່ນສະບູໂສມນ້ຳເຜິ້ງ. ໂຕນີ້ນີ້ມັນຈະຫອມຕິດມືຕິດຫຍັງຕ່າງໆ. ໂຕນີ້ນີ້ນວດໜ້ານວດຕາໄດ້ ແລ້ວກໍຖ້າເຮົາສະຜົມນີ້ ພວກຄັນຫົວຕ່າງໆນີ້ແກ້ໄດ້. ໂຕນີ້ເດີ ຮູຂຸມຂົນກະຊັບ ຝ້າຕ່າງໆນີ້ຫຼຸດເນາະ. ໂຕນີ້ເດີ ໂຕນີ້ເອີ້ນວ່າພະເອກ. ໂຕນີ້ຕົວນາງເອກມັນນີ້ ໂຕນີ້ຕົວນາງເອກມັນນີ້ ໂຕນີ້ຕົວນາງເອກ ໂຕນີ້ນວດໜ້າ ຖ້າໃຊ້ຄູ່ກັນຝ້າຫຼຸດເດີ. ໂຕນີ້ເດີ ໃຊ້ຄູ່ກັນ. ໂຕນີ້ນີ້ນວດໜ້ານວດລຳຄໍ ໂຕນີ້ສາມາດຊູໂຕໄດ້ ແຕ່ໂຕຂຽວບໍ່ຕ້ອງຊູໂຕກໍໄດ້. ໂຕນີ້ເນາະ ມັນສະເພາະໜ້າກັບລຳຄໍ. ຂ້າພະເຈົ້າຢູ່ມາ ອາຍຸ 40 ປີ ຜູ້ຊາຍຊ້ຳ ເຂົາເຈົ້ານີ້ເນາະ ຢູ່ກັບນີ້ມາ ແຕ່ກ່ອນກໍຈະຈ່ອຍດຳໆເດ້. ໂຕນີ້ແມ່ຍິງເດີ ຂາຍດີເດີ. ອັນນີ້ ອັນນັ້ນທຳຄວາມສະອາດຈຸດໝ່ອງນັ້ນ ກໍມີນ້ອງສາວຂອງຜູ້ຍິງ ບໍ່ແມ່ນນ້ອງສາວຢູ່ເຮືອນເດີ ນ້ອງສາວໃນເຮົາເອງ. ໂຕນີ້ນີ້ ຄັນ ຕົກຂາວ ມີກິ່ນ ເຊື້ອລາ ເຮົາຍ້າຍຫ້ອງນ້ຳຕະຫຼອດ ໂຕນີ້ເດີ ໃຊ້ເທື່ອທຳອິດກໍເຫັນຜົນລະ ໂຕນີ້ເດີ. ໂຕນີ້ນີ້ ໂຮງໝໍເຂົາຍັງໄປໃຊ້ກັນ ໂຕນີ້ເດີ ໂຕນີ້. ອັນຈະໃຫ້ແມ່ເພິ່ນອະທິບາຍເພີ່ມເຕີມໃນຊ່ວງນີ້ເນາະ. ສະນັ້ນ ຂ້າພະເຈົ້າຢູ່ບັດນີ້ມາ ຈາກດຳໆຈ່ອຍໆ ຂ້າພະເຈົ້າມີຄວາມສັດທາສະໝຸນໄພ ກໍເລີຍມາຫຍໍ້ມາເປັນ. ສະນັ້ນ ຜູ້ໃດມີບັນຫາເລື່ອງເນາະ ເຈັບຫົວຂ້າງດຽວ ເມື່ອຍງ່າຍ ປວດຂໍ້ ປວດຕົນປວດໂຕ ຕາແສບ ຕາຄັນ ຕາມົວ ນອນບໍ່ຄ່ອຍຫຼັບ ຫຼັບບໍ່ສະໜິດ ຕັງຊົງມັກຂຶ້ນຈັ່ງຊີ້ນະ ໂຕນີ້ເດີ ຫຼືວ່າກິນເຂົ້າບໍ່ແຊບ ນອນບໍ່ຫຼັບຈັ່ງຊີ້ນະ ຄິດຫຼາຍເນາະ ຄິດຫຍັງກໍໄດ້ ຍົກເວັ້ນຄິດນຳຜູ້ບ່າວບໍ່ນັບໃສ່ເດີ. ໂຕນັ້ນໂທຫາກັນກ່ອນຈຶ່ງກິນ. ຕໍ່ມາ ບາດນີ້ ຖ້າກໍລະນີວ່າເຮົາເມົາຄ້າງ ບາດນີ້ ເມົາຄ້າງມາ ປວດຫົວ ເຈົ້າຕົ້ມນ້ຳຮ້ອນ ເອົາກິນມັນ 10 ນາທີ ເມົາຄ້າງຫາຍເບິດ. ມັນມີຢາໄລ່ພິດເດີ ມີຢາໄລ່ພິດອອກຈາກເລືອດເດີ ໂຕນີ້ເດີ. ກັບເຮົາເປັນກິນເຫຼົ້າມາຫຼາຍແລ້ວ ເຮົາຢ້ານເຮົາເປັນຕັບເປັນຫຍັງຫັ້ນນະ ໂຕນີ້ມັນຊິຄ່ອຍຂັບພິດອອກຈາກຕັບໄດ້ເດີທ່ານເດີ. ໂຕນີ້ເດີ ແລ້ວບາດນີ້ ແລ້ວໂຕນີ້ນີ້ ແສບຕາມົວຕາໄດ້ຢູ່ແລ້ວ 3 ມື້ ລະບົບຕານີ້ກັບຄືນມາ. ຜູ້ໃດມີບັນຫາເລື່ອງຕາບໍ່ແຫ້ງ ຕານີ້ 3 ມື້ເລີ່ມແລ້ວ ເລີ່ມຂັບຕາອອກມາແລ້ວ ນ້ຳຕາເລີ່ມມາແລ້ວ. ໂຕນີ້ຊື້ຊ້ຳຕະຫຼອດ ບ້ານໃດທີ່ຂ້າພະເຈົ້າລົງໄປເວົ້າ ຊື້ຊ້ຳຕະຫຼອດ ໂທນຳແມ່ເກດຕະຫຼອດເລີຍໂຕນີ້ເດີ. ເອົາ ໂຕນີ້ລາຄາເທົ່າໃດ? ພໍ່ໃຫຍ່ລາວຖາມ ເວົ້າຊ້ຳມັນແລ້ວ ແມ່ນລາວວ່າ ລາວຈັກແລ້ວລາວວ່າ ລາຄາມັນງ່າຍໆ ລາຄາເຮົາຂາຍກັນທົ່ວໄປເນາະ ໃນຮ້ານຄ້າ 200,000 ກີບເດີ 200,000 ກີບເດີ. ນີ້ 20 ຖົງ ບໍ່ແພງທໍ່ເບຍ. ເບຍນີ້ເທົ່າໃດ? ແມ່ນ ເບຍນີ້ເທົ່າໃດ? ເທົ່າໃດ? 230,000 230,000 ໄດ້ຈັກອັນ? 12 ອັນ. ກິນແລ້ວກໍສ່ວມສຸຂະພາບລົງໄດ້ເດີ ໂຕນີ້ກິນແລ້ວແກ້ເດີ 200,000 ແຕ່ວ່າລາຄາສົ່ງຫັ້ນ 160,000 ລາຄາສົ່ງ 160,000 ກີບ ລາຄາສົ່ງເຂົ້າຮ້ານ. ແຕ່ມື້ນີ້ບໍ່ຂາຍປານນັ້ນ ເບິ່ງໜ້າເຮົາຄືຊິຄື ເອົາ 140,000 ຊະ 140,000 ກີບຕໍ່ອັນ. ຊື້ມື້ນີ້ເດີ ເອົາ ຊື້ນຳແມ່ເກດເພິ່ນ ຊື້ຄົບ 10 ແຖມໃຫ້ອີກສອງຖົງແບບນີ້ ໄປປັນກັນ ໃຫ້ພິເສດເດີ ໂຕນີ້ເດີ ໃຫ້ພິເສດ. ເຮົາລົງຕະຫຼາດມື້ນີ້ ປະມານນີ້ກ່ອນ ເຕັມທີ່ ເບິ່ງໄດ້ ຊິເບິ່ງໄດ້ ໂຕນີ້ເນາະ. ສະບູນີ້ ຄັນລາຄາມັນອີ່ຫຼີນີ້ 150 ບາດ ມັນຢູ່ທີ່ອັນໜຶ່ງນີ້ 100,000 ກີບເດີ ຕໍ່ອັນໜຶ່ງເດີ. ແຕ່ສາມາດໄປຕັດໄດ້ ຕັດເປັນສີ່ຫ້າປ່ຽນໄດ້ເບິດເລີຍໂຕນີ້ ບໍ່ຕ້ອງໄປລວມມາດຽວ ແຂງເນາະ. ມັນເປື່ອຍຍາກກວ່າ ມັນເປື່ອຍຍາກເນາະ ເພາະອອກແບບມາ ມັນບໍ່ແມ່ນອັນນັ້ນ ຄືສະບູຫຼັກສະບູຫຍັງເດີ. ໂຕນີ້ ໂຕນັ້ນມັນຖືກນ້ຳ ໂຕນີ້ມັນແຂງ ຕັດເອົາ ແບ່ງກັນໃຊ້. ແຕ່ວ່າມື້ນີ້ໃຫ້ເທົ່າໃດແມ່? 80 ພັນ. ເອີ ເອົາ ແລ້ວຕາມເພິ່ນເດີ ເພິ່ນໃຫ້ 80 ພັນ ກໍຕາມນັ້ນເພິ່ນເລີຍເນາະ. ໂອເຄ ປະມານນີ້ເນາະ. ສ່ວນສຸດທ້າຍກໍຊິມອບໃຫ້ທາງພໍ່ໝອນເພິ່ນຊະ ເພິ່ນສະຫຼຸບຕ່າງໆ ວ່າເພິ່ນຊິມີຈັ່ງໃດຕໍ່ກັບເຮົາເນາະ. ກະໂອເຄ ຕົບມືໃຫ້ທາງພໍ່ໝອນເຮົາແດ່. ໃຫ້ຄົນລວງ ອັນນີ້ກໍຂໍຂອບໃຈ.